ເອົ້າ ຈານໄດ້ແລ້ວບໍ່? ໄດ້ແລ້ວນະ ຂະນ້ອຍນະ. ໂອ້ຍ ເອົາ ຂະນ້ອຍຍັງບໍ່ທັນໄດ້ ຫຍັບອອກອີກຊັ້ນນະ. ອໍ ສ່ຳນັ້ນເນາະ ຊົງ ອັນເດ ໄດ້ຢູ່. ວ້າວ ເພີເຟັກ. ກົດເດີບາດນີ້. ວ່າຈັ່ງໃດບາດນີ້? ອໍ ໃຜເຖົ້າກວ່າໃຜບາດນີ້? ອອກແນວນັ້ນຕິ. ຈະເລີນພອນ ຍາດໂຍມທັງຫຼາຍ. ຕອນນີ້ກຳລັງຈະສົນທະນາກັບພະອາຈານໄຊຍະເດດ ວົງໂສພາ ສົນທະນາກັນເລື່ອງການສາທະຍາຍພະໄຕປິດົກນານາຊາດ ທີ່ໃຕ້ຕົ້ນພະສີມະຫາໂພ ສະຖານທີ່ຕັດສະຮູ້ຂອງພະສຳມາສຳພຸດທະເຈົ້າ. ຕອນນີ້ຖ່າຍທອດສົດທັງສອງເຟສ ສອງໜ້າຈໍ. ຊ່ອງທາງທີໜຶ່ງກະທາງເຟສຂອງພະອາຈານໄຊຍະເດດ, ອີກຊ່ອງທາງທີໜຶ່ງກະທາງເຟສຂອງອາດຕະມາພາບນະ. ບາງຄົນນີ້ກະເປັນ FC ພະອາຈານໄຊຍະເດດ ອາດຈະບໍ່ເຫຼື້ອມໃສຂະນ້ອຍ ກະຊິເບິ່ງທາງໄລຟ໌ສົດຂອງພະອາຈານເນາະ. ແຕ່ບາງຄົນເປັນ FC ຂະນ້ອຍ ອາດຈະບໍ່ຮູ້ຈັກພະອາຈານໄຊຍະເດດ ກໍເບິ່ງທາງຂະນ້ອຍ. ແຕ່ບາງຄົນເປັນທັງ FC ຂະນ້ອຍ ເປັນທັງ FC ພະອາຈານໄຊຍະເດດ, ບາງຄົນເປັນ FC ອາຈານໄຊຍະເດດ ກໍອາດຈະເຫຼື້ອມໃສຂະນ້ອຍນຳ. ກໍຖືວ່າເບິ່ງໄປນຳກັນເນາະ. ບາງຄົນກໍຮູ້ຈັກທັງສອງ, ບາງຄົນກໍຮູ້ຈັກສະເພາະບາງອົງນະ. ເຮົາຈະສົນທະນາກັນເລື່ອງພະສູດທຳອິດທີ່ເຮົາສາທະຍາຍກັນໄປຫັ້ນນະ ຂະນ້ອຍ. ໂອ້ ຂະນ້ອຍແຮງບໍ່ຈື່ເດ້. ບໍ່ຈື່ບໍ່? ໂອ້ ບໍ່ຈື່. ໃຫ້ແຕ່ ໃຫ້ມະຫາຕົ້ນແຫຼະເປັນຄົນຣີວິວ. ອາຈານບໍ່ຄ່ອຍຈື່. ເອະ ພະສູດທຳອິດນີ້ແມ່ນມະຫາປະທານະສູດເນາະ. ມະຫາປະທານະສູດ. ໂອ້ ມັນກ່ຽວກັບຫຍັງນະອາຈານ? ກ່ຽວ ຜູ້ໃດເປັນມະຫາກໍຕ້ອງຮູ້ໄດ້ນີ້ນະ. ໂອ້ ໂອ້ ສັກສີມະຫາຄ້ຳຄໍອີກແລ້ວ. ໂອ້ຍ ມະຫາປະທານະສູດ ມັນເກີດຂຶ້ນຢູ່ເມືອງໃດນີ້? ມັນກ່ຽວກັບເລື່ອງຫຍັງ? ມັນເປັນຈັ່ງໃດນີ້? ກະເກີດຂຶ້ນຢູ່ທີ່ເມືອງສາວັດຖີນະ ຢູ່ທີ່ວັດພະເຊຕະວັນ. ພິກຂຸທັງຫຼາຍນີ້ກໍພາກັນນັ່ງສົນທະນາກັນເລື່ອງບຸບເພສັນນິວາດ. ໂອ້ ໂອ້ໂຫ ບຸບເພ ບຸບເພສັນນິວາດ. ມີຄາຖາບຸບເພສັນນິວາດບໍ່? ຈື່ຢູ່ບໍ່? ຈື່ຢູ່ຂະນ້ອຍ. ລອງເວົ້າເບິ່ງ ເວົ້າແລ້ວແປສູ່ຟັງເດີ. ປຸບເພວະສັນນິວາເສນະ ປັດຈຸປັນນະຫິເຕນະວາ ເອວັນຕັງຊະຍະເຕເປມັງ ອຸປະລັງວະຍະໂຖທະເກ. ໂອ້ ແປວ່າຈັ່ງໃດ? ແປວ່າຄວາມຮັກຍ່ອມເກີດຂຶ້ນດ້ວຍເຫດສອງປະການນະ. ປະການທີໜຶ່ງ ເກີດຂຶ້ນດ້ວຍອຳນາດຂອງບຸບເພສັນນິວາດ ຄືເຄີຍຢູ່ຮ່ວມກັນມາຕັ້ງແຕ່ຊາດປາງກ່ອນ. ບຸບເພສ້າງປາງຫຼັງແຕ່ຊາດກ່ອນ ຈັ່ງໄດ້ລ່ອນມາພົບພໍ້ພາຍຊ້ອຍບັດເທື່ອລຸນ. ວ່າຊັ້ນເນາະ. ປະເດັນທີສອງ ເກີດຂຶ້ນດ້ວຍອຳນາດຄວາມເກື້ອກູນ ເຮັດສິ່ງດີໆຕໍ່ກັນ ເກື້ອໜູນຕໍ່ກັນໃນປັດຈຸບັນ ກໍສາມາດກໍ່ໃຫ້ເກີດຄວາມຮັກແພງກັນໄດ້ເທົ່ານັ້ນ. ເໝືອນກັບດອກບົວເກີດຂຶ້ນດ້ວຍເຫດສອງປະການ ດ້ວຍນ້ຳ ແລະກໍເປືອກຕົມ. ອາໄສນ້ຳ ແລະກໍອາໄສຕົມ. ມີຕົມບໍ່ມີນ້ຳກໍບໍ່ໄດ້. ມີນ້ຳແຕ່ບໍ່ມີຕົມກໍບໍ່ໄດ້ເທົ່ານັ້ນ. ໂອ້ ຈື່ດີເນາະ. ໂດຍ ສົມກັບເປັນມະຫາ ສົມກັບເປັນມະຫາ. ໂອ້ ຄັກຫຼາຍ ຄັກຫຼາຍ. ອັນນີ້ຄືພະສູດເນື້ອຫາສາລະທີ່ຄູບາອາຈານໄດ້ສາທະຍາຍພະໄຕປິດົກນະ. ບາງທ່ານບາງຄົນກໍ ໂອ້ ຄູບາອາຈານເພິ່ນຄືຈັ່ງວ່າໄປສາທະຍາຍພະໄຕປິດົກນານາຊາດ. ເອົ້າ ກໍຄືຈັ່ງວ່າແລ້ວແລ້ວ 2 ທັນວາ ຄືຊິມີອີກ. ບາງຄົນກໍອາດຈະສົງໄສເນາະ. ອັນນີ້ກໍນານາຊາດບໍ່ຂະນ້ອຍ ຫຼືຈັ່ງໃດນີ້? ທີ່ເພິ່ນໃສ່ຊື່ວ່າ International Chanting The Fourth International Chanting and Dhamma Talk ໝາຍຄວາມວ່າການສູດມົນນານາຊາດ ບໍ່ໃສ່ເຈາະຈົງວ່າການສູດພະໄຕປິດົກ ແຕ່ເຮົາເອົາພະໄຕປິດົກມາສູດ. ສາເຫດທີ່ເຮົາບໍ່ໃສ່ວ່າຕິປິຕະກະ ເພາະວ່າມັນຊິໄປທັບຊື່ກັບຜູ້ທີ່ເຂົາ ໂຄງການມັນມີມາແລ້ວ 20 ກວ່າປີ 21 ປີ. ໂອ້ ເຮົາກໍເລີຍບໍ່ໃຫ້ມັນໄປທັບກັບຊື່ຄົນອື່ນ ແຕ່ເນື້ອໃນໃຈຄວາມແທ້ແມ່ນເຮົາເອົາພະໄຕປິດົກມາສູດ. ໂດຍ ພະໄຕປິດົກຄັ້ງທີສີ່ ເຊິ່ງວ່າຈັດໂດຍວັດລາວພຸດທະຄະຍານານາຊາດ ຮ່ວມກັບວັດໄທລັດທິວັນ ແລ້ວກະ ແລກເລີ່ມແມ່ນສອງວັດນີ້. ແຕ່ວ່າຕໍ່ມາປີນີ້ມີຫ້າເນາະ ມີວັດລາວ ພຸດທະຄະຍາ International ແລ້ວກໍວັດໄທລັດທິວັນ ວັດພູລິປາໂລ ວັດໄທພູລິປາໂລ ແລ້ວກໍ MCU ຂອນແກ່ນ ໝາຍຄວາມວ່າມະຫາຈຸລາລົງກອນລາຊະວິທະຍາໄລ ວິທະຍາເຂດຂອນແກ່ນ ແລ້ວກໍທະພາວະ Meditation Center ທີ່ຈິງນີ້ແມ່ນສະພາວະນະ ແຕ່ວ່າພະມ້າເພິ່ນສະກົດວ່າທະພາວະ. ໂອ້ ສະພາວະ Meditation Center ກໍຄືສູນປະຕິບັດທຳທີ່ມີຊື່ວ່າສະພາວະ ຄວາມໝາຍວ່າຂອງພະມ້າ ຂອງພະມ້າ ທີ່ໃຊ້ວ່າສະພາວະໝາຍເຖິງວິປັດສະນາ ເພາະເວລາຝຶກວິປັດສະນາມັນຈະເກີດສະພາວະ. ເຮົາລອງຖາມເພິ່ນວ່າ ຄຳວ່າສະພາວະນີ້ໝາຍເຖິງວິປັດສະນາບໍ່? ເຮົາບໍ່ຢາກໃສ່ຊື່ວິປັດສະນາ ເຮົາກໍໃສ່ສະພາວະບໍ່? ເຮົາຖາມ ລາວກໍວ່າແມ່ນ. ແລ້ວກໍອີກອັນເພິ່ນໜຶ່ງກໍແມ່ນອີ່ຫຍັງກໍວິມຸດຕິ ໂດຍ ວິມຸດຕິຕືອັນ ຫວຽດນາມ ວິມຸດຕິຕືອັນ. ໂອ້ ລວມກັນ ໂດຍ ແຕ່ກີ້ມີແຕ່ສອງ ມັນລວມກັນຫຼາຍຂຶ້ນ ກໍເລີຍສາມາດເອີ້ນວ່າເປັນນານາຊາດ ເພາະວ່າຫຼາຍປະເທດເຂົ້າຮ່ວມ. ດັ່ງນັ້ນ ເວລາເຮົາສູດໄປ ມັນຈະມີການບັນຍາຍ ມີພະລາວ ພະໄທຂຶ້ນໄປບັນຍາຍ ແລ້ວກໍບາງທີອາຈານຄົນພະມ້າກໍຂຶ້ນໄປແປ ແລະ ບັນຍາຍໃນວິທີຂອງລາວ. ສຳລັບຂ້ານ້ອຍນີ້ຂຶ້ນໄປແປຄູບາອາຈານທີ່ເປັນພະໄທ ພະລາວ ໂດຍສະເພາະມະຫາຕົ້ນນີ້ຂຶ້ນໄປບັນຍາຍເລື້ອຍ. ບາງທີກໍແປທັນ ບາງທີກໍແປບໍ່ທັນ. ໂດຍ ຕົວໃດທີ່ມັນມີເນື້ອຫາທຳມະຫຼາຍໆ ມາຊ້ອນກັນຫຼາຍໆ ເຮົາແປບໍ່ທັນ ເຮົາກໍສາມາດສະຫຼຸບ ຫຼືວ່າເອົາແຕ່ເນື້ອໃນໃຈຄວາມສຳຄັນ ຕົວໃດມັນສຳຄັນເຮົາກໍເອົາ ປະມານນັ້ນ. ໂດຍ ໂອ້ ອັນນີ້ກໍເລົ່າຄວາມເປັນໄປເປັນມາສູ່ຍາດໂຍມທັງຫຼາຍ ບາງຄົນກໍຊິບໍ່ເຂົ້າໃຈເນາະ. ເອະ ຄືຈັ່ງວ່ານານາຊາດກໍຈັດໄປແລ້ວ ອັນນີ້ກໍເອີ້ນວ່າອີກນານາຊາດອີກແບບໜຶ່ງ ສູນມົນນານາຊາດເນາະ. ເພິ່ນຈັດມານີ້ເປັນປີທີ 4 ເນາະ ທີສີ່ ປີທີ 1 ນີ້ ສູດນຳກັນນີ້ ອາຈານ ດຣ. ໄຊຊະນະ ເພິ່ນເວົ້າສູ່ຟັງວ່າ ບໍ່ເຖິງ 10 ນັ່ງຄູບາອາຈານ ນັ່ງສູດນຳກັນບໍ່ເຖິງ 10 ແຕ່ອີ່ຕົນ ແຕ່ເພິ່ນກໍສູດມາ ອັນນັ້ນຄືຈຸດເລີ່ມຕົ້ນ. ບາງຄົນນີ້ຈຸດເລີ່ມຕົ້ນບໍ່ຄ່ອຍເພີເຟັກ ກໍອາດຈະຖອດໃຈ. ແຕ່ວ່າຄູບາອາຈານບໍ່ຖອດໃຈເຂົານະ ໄດ້ຕັ້ງໃຈເຮັດແລ້ວ ເອົ້າ ຈຸດເລີ່ມຕົ້ນໄດ້ສ່ຳນີ້ ປີທີ 2 ມາບັດນີ້ ຫຼາຍຂຶ້ນ ພະອາຈານມະຫາວຽງສັກກັບຂ້ານ້ອຍໄດ້ມາອິນເດຍ. ອໍ ໂດຍ ມາອິນເດຍແລ້ວກໍເລີຍບໍ່ກັບນຳຄະນະທົວ ຂໍຢູ່ຕໍ່ອີກ ກໍໄດ້ຮ່ວມງານເພິ່ນ ບໍ່ໃຫ້ເພິ່ນຈອງປີ້ຍົນກັບ ວ່າຖ້າຊິກຳນົດມື້ກັບຈະໃຫ້ຈອງທີຫຼັງ ກໍເລີຍຢູ່ເກືອບ 3 ເດືອນເທົ່ານັ້ນ. ອໍ ໄປພັກຢູ່ວັດລາວ ແລ້ວບັດທີນີ້ເພິ່ນວ່າ ໂອ້ ນິມົນຢູ່ ພໍໄດ້ວ່າຊ່ວງເດືອນກຸມພາຈະມີງານສາທະຍາຍພະໄຕປິດົກ. ໂດຍ ກໍເລີຍພາກັນຢູ່ ປີທີ 2 ນີ້ ຊຸມຂ້ານ້ອຍຢູ່ຮ່ວມນີ້ຄຶກຄື້ນ ເພາະວ່ານິມົນຄະນະຄູບາອາຈານທີ່ກວດແກ້ພະໄຕປິດົກມາ ຮ່ວມນຳກັນຫຼາຍອົງເທົ່ານັ້ນ ແລ້ວກໍທາງຍາດທາງໂຍມກໍເປັນເຈົ້າພາບປີ້ຍົນຂາໄປຂາກັບ. ກໍຖືວ່າຄຶກຄື້ນ ຄົນກໍ ໂອ້ ຫຼາຍຂຶ້ນເນາະ ຫຼາຍຂຶ້ນປະມານ 20-30 ຄົນເທົ່ານັ້ນ. ໂອ້ ຫຼາຍ 20-30 ຄົນ ຫຼາຍ ແລ້ວກໍຕ່າງຊາດກໍເລີ່ມເຫັນ ເລີ່ມມາສູດນຳໃນເຂົານັ້ນບັດນີ້ເນາະ. ແຕ່ວ່າກໍພາກໃນການບັນຍາຍເນື້ອຫາສາລະທີ່ໄດ້ສາທະຍາຍໄປ ກໍຍັງເປັນພາກພາສາລາວ ພາສາໄທເທົ່ານັ້ນ. ປີທີ 3 ບັດນີ້ເນາະ ປີທີ 3 ພະອາຈານໄຊຍະເດດໄດ້ມາຮ່ວມນຳ ມາຮ່ວມ ປີກາຍນີ້ນະ ປີກາຍນີ້ ຄົນນີ້ຈາກວ່າເຕັມອີກຝັ່ງໜຶ່ງ ເຕັມທັງສອງຝັ່ງ. ສຳລັບຍາດໂຍມຜູ້ໃດທີ່ມາອິນເດຍ ຢູ່ດ້ານນອກຂ້າງຕົ້ນໂພສີງາ ໂພສີອອກໄປຂ້າງນອກຫັ້ນນະ ມັນຈະມີບ່ອນນັ່ງທັງສອງຂ້າງ ເຕັມເລີຍ ເຕັມທັງສອງຂ້າງ ປະມານ 200 300 ປານນີ້ເນາະ ເນາະ. ໂອ້ ຫຼາຍແທ້ ຫຼາຍ ຂ້ານ້ອຍກໍບໍ່ຢາກຈື່ປານໃດ. ແລ້ວກໍຍົກເປັນລະດັບອິນເຕີໄດ້ບັດນີ້ ປີກາຍນີ້ ສາທະຍາຍໄປແລ້ວກໍບັນຍາຍວ່າເນື້ອຫາສາລະທີ່ໄດ້ສາທະຍາຍໄປນັ້ນ ເວົ້າກ່ຽວກັບເລື່ອງຫຍັງ ຄູບາອາຈານກໍຈະໄປອະທິບາຍສູ່ຟັງ ອະທິບາຍ ຄັນຄູບາອາຈານທາງລາວຂຶ້ນໄປບັນຍາຍກໍຈະເວົ້າເປັນພາສາລາວ ຄູບາອາຈານໄທໄປກໍຈະເວົ້າເປັນພາສາໄທ ບາງເທື່ອເພິ່ນກໍເວົ້າເປັນພາສາອີສານ ຢ່າງເຊັ່ນພະອາຈານ ດຣ. ພະມະຫາດາວສະຫຍາມ ເພິ່ນກໍເວົ້າເປັນພາສາອີສານ ພາສາລາວ ແລ້ວພະອາຈານໄຊຍະເດດກໍທຳໜ້າທີ່ແປຈາກພາສາລາວ ຫຼື ພາສາໄທ ເປັນພາສາອັງກິດ ເພື່ອໃຫ້ຄົນທາງອັງກິດ ຫຼືວ່າຄົນຕ່າງຊາດນີ້ເຂົາໄດ້ຟັງເຂົ້າໃຈ ມີສ່ວນຮ່ວມນຳ ກໍຖືວ່າເຂົາກໍພໍຟັງຮູ້ເລື່ອງ ເຂົາກໍເອີ້ນວ່າມີສ່ວນຮ່ວມນຳ ກໍສົນໃຈມານັ່ງຟັງກັນຫຼາຍນະບັດນີ້. ຫຼັງຈາກນັ້ນຍັງບໍ່ພໍອີກເນາະ ພິກຂຸນີຫວຽດນາມເນາະ ປີກາຍ ແປຈາກພາສາອັງກິດໄປເປັນພາສາຫວຽດນາມອີກ. ໂອ້ ຄັກຫຼາຍ ໂອ້ ຫຼາຍຕໍ່ ຖືວ່າເປັນອິນເຕີ. ແຕ່ວ່າມາປີນີ້ເປັນປີທີ 4 ບາດນີ້ ພະອາຈານໄຊຍະເດດກໍໄດ້ໃຫ້ ຫ້ຄວາມເມດຕາມາຮ່ວມອີກ. ມາຮ່ວມ ກໍເປັນບຸນຂອງຂ້ານ້ອຍທີ່ໄດ້ມາຮ່ວມ. ໂດຍ. ເພາະວ່າເວລາທີ່ເຮົາໄດ້ມາສູດສາທະຍາຍພະໄຕປິດົກຢູ່ຕົ້ນສີມະຫາໂພ ມັນກໍເປັນການສ້າງບາລະມີຢ່າງໜຶ່ງ. ໃນບາງຄັ້ງເວລາທີ່ເຮົາຢູ່ບ້ານ ຢູ່ເມືອງເຮົາ ຢູ່ວັດຢູ່ວາ ບາງທີເຮົາມີພາລະໜ້າທີ່ຫຼາຍ ເຮົາຫ່າງເຫີນຈາກຈິດຕະພາວະນາ ຫຼືວ່າການສູດມົນເບິດມື້ແບບນີ້ ກໍເຮົາເຮັດວຽກຫຼາຍໆ ເອີ້ນວ່າເວລາມານັ່ງຢູ່ນີ້ ແຕ່ເຊົ້າຮອດ 10 ໂມງເຄິ່ງ ແຕ່ບ່າຍໂມງເຄິ່ງຮອດ 4 ໂມງເຄິ່ງຊີ້. ໂດຍ. ຢູ່ແບບນີ້ 10 ມື້ນະ ໂອ້ ອານິສົງເກີດຫຼາຍ ເພາະວ່າຈິດກໍຄ່ອຍໆມີສະມາທິຫຼາຍຂຶ້ນ ຄ່ອຍໆຕັ້ງໝັ້ນຫຼາຍໆຂຶ້ນ ໄດ້ເຮັດກຸສົນໄດ້ຫຼາຍຂຶ້ນ ກໍດີຂຶ້ນ ໄດ້ເປັນບຸນຢ່າງໜຶ່ງ ແລ້ວກໍມາຕໍ່ອາຍຸຕົວເອງ ໝາຍເຖິງອາຍຸທີ່ຈະຢູ່ໃນວັດວາສາສະໜາ ມາຕໍ່ອາຍຸ. ໂດຍ. ມັນກໍມີກຳລັງໃຈ ຢູ່ໄປ ໂດຍ ຢູ່ມາກໍໜ້າແດງຂຶ້ນ ແດງຂຶ້ນ ຄືມີສີມີວັນ. ອໍ ນະ. ພາສາຊາວບ້ານເອີ້ນວ່າສິນຈັບ. ສິນຈັບ ຈັ່ງຊັ້ນນະ ກໍເລີຍວ່າ ໂອ້ ມັນມີອານິສົງຫຼາຍ. ອີກຢ່າງໜຶ່ງ ການທີ່ໄດ້ມານີ້ບໍ່ແມ່ນເລື່ອງທຳມະດາ. ເປັນຫຍັງວ່າຊັ້ນ ປີ້ຍົນແພງ. ໂດຍ. ເປັນພັນກວ່າໂດລາພຸ້ນ. ໄປກັບນີ້ເກືອບ 20,000 ບາດ. ຫັ້ນຕິ ທີ່ອາຈານນະເພິ່ນວ່າພັນກວ່າໂດລາໄປກັບ. ໂດຍ. ປ້າ ເຮົາຊິເສຍເງິນມາເອງນີ້ກໍຍາກເຕີບ ມີເຈົ້າພາບນີ້. ໂດຍ. ນີ້ຄືຄວາມໂຊກດີ ໄດ້ມາຮັບໃຊ້ພຸດທະສາສະໜາ ເຮົາມາສູດຮ່ວມກັນ ອອກຕົນຍາດໂຍມຜູ້ໃດສົນໃຈ ປີໜ້າກໍມາຮ່ວມກັນໄດ້ເນາະ. ໂດຍ. ມາຮ່ວມ ຂ້ານ້ອຍກໍຈະພາຍາດໂຍມມາສອງຊ່ວງ ຊ່ວງສາທະຍາຍພະໄຕປິດົກນານາຊາດ ແລະກໍຊ່ວງງານສາທະຍາຍພະໄຕປິດົກຂອງວັດລາວ ວັດໄທ ມຈລ ຈັດຮ່ວມກັນນີ້ແຫຼະ. ປີໜ້າອາດຈະປ່ຽນແຜນໃໝ່ບາງທີ ກໍຊິລອງຄຸຍກັບພະອາຈານ ດຣ ໄຊຊະນະ ເບິ່ງ ບາງທີອາດຈະນຳພາຍາດໂຍມມາຊ່ວງງານສາທະຍາຍນີ້ ຈັ່ງໄດ້ມາເປັນກຳລັງນຳກັນນະ ຂ້ານ້ອຍ. ຍາດໂຍມນັ່ງຟັງເຕັມ ມັນກໍເອີ້ນວ່າອົບອຸ່ນ ບັນຍາຍມັນກໍຄືຄື້ນນະ. ແມ່ນ ໃນຊ່ວງທີ່ເຮົາມາສູດພະໄຕປິດົກ ມາບັນຍາຍແບບນີ້ ເປັນການທົບທວນບົດຮຽນຢ່າງໜຶ່ງ ທົບທວນຫຼັກທຳຄຳສອນຂອງພຸດທະອົງ. ເພາະວ່າເວລາທີ່ຄູບາອາຈານຂຶ້ນໄປສະແດງທຳ ຜູ້ທີ່ເຮົາກຽມນີ້ ທີ່ຈະໄປແປນີ້ ເຮົາກໍໄດ້ທົບທວນນຳ ເຮົາກໍຮູ້ນຳ. ບາດນີ້ ສົມມຸດວ່າປີໜ້າເພິ່ນເຮັດອີກ. ໂດຍ. ນະ ສົມມຸດວ່າເຮົາປຶກສາຫາລືກັບເພິ່ນວ່າເຮົາຊິສູດຢູ່ໃນປຶ້ມເຫຼັ້ມໃດ ຊິມີ ໂດຍ ພະສູດໃດມານີ້ ບາງທີຂ້ານ້ອຍອາດຈະກຽມພະສູດນະ ເປັນພາສາອັງກິດມາໂດຍສ່ວນຕົວກໍໄດ້ ເພາະວ່າເພິ່ນບໍ່ມີພະສູດທີ່ເປັນພາສາອັງກິດກຽມໃຫ້ເຮົາ ເຮົາໄປຊອກຂໍ້ມູນເອງ. ໂດຍ. ໃນອິນເຕີເນັດບໍ ໃນຫຍັງຕ່າງໆ ຂ້ານ້ອຍອາດຈະກຽມ ຖ້າເພິ່ນວ່າເພິ່ນໃຫ້ຂໍ້ມູນໃນປີໜ້ານະ ເຮົາກໍອາດຈະໄດ້ສຶກສາກ່ອນ ເພາະວ່າຄຳສັບໃນທຳມະນີ້ມັນບໍ່ແມ່ນສັບທົ່ວໄປເນາະ. ເວລາເຮົາເວົ້ານີ້ ເຮົາຈະຕ້ອງໃຊ້ສັບວິຊາການທາງພຸດທະສາສະໜາ ຫຼືວ່າບາງທີເຮົາກໍຕ້ອງກຽມໃຫ້ມັນ ເຖິງແມ່ນວ່າວິຊາການ ເຮົາກໍເວົ້າໃຫ້ມັນເປັນຄຳສັບງ່າຍໆ ເພື່ອໃຫ້ຄົນເຂົ້າໃຈ. ສະນັ້ນ ເຖິງແມ່ນວ່າຜ່ານມາໄດ້ 2 ປີ ແຕ່ຂ້ານ້ອຍກໍຍັງຕ້ອງກຽມອີກ ເພາະວ່າເຮົາຈະປ່ຽນບົດສູດໄປເທື່ອລະໜ້ອຍ. ບໍ່ໄດ້ສູດບົດເດີມ. ບໍ່ໄດ້ສູດບົດເດີມ ຈາກພະສູດເຫຼັ້ມໜຶ່ງ ເຫຼັ້ມສອງ ຕໍ່ໄປກໍອາດຈະເປັນເຫຼັ້ມສາມ ເລືອກເອົາພະສູດຍາວໆ ຕໍ່ໄປອາດຈະເປັນຈາກທີຄະນິກາຍກໍເປັນສັງຍຸດຕະນິກາຍ ຕໍ່ໆໄປ ແບບທຳມະດາ ແບບມັດຊິມະນິກາຍ ສັງຍຸດຕະນິກາຍ ເຮົາຈະໄດ້ກຽມນະ ກໍຄ່ອຍພັດທະນາໄປແຕ່ລະປີເນາະ. ປີນີ້ຕ່າງຈາກປີກາຍນີ້ຈັ່ງໃດຂະໜາດ? ກະແຕ່ລະປີມັນຈະມີຄວາມປ່ຽນແປງ ຈະບໍ່ຄືເກົ່າ. ໂດຍ. ໄດ້ຍິນເຂົາວ່າມາອິນເດຍ ຈະບໍ່ມີປີໃດຄືເກົ່າ ແມ້ຕັ້ງແຕ່ອາຍຸເຮົາກໍບໍ່ຄືເກົ່າເນາະ. ອາຍຸເຮົາບໍ່ຄືເກົ່າ. ປີນີ້ບໍ່ມີ ໄລ່ມາຕັ້ງແຕ່ ຕມ. ຕມ ນີ້ກໍບໍ່ຄືເກົ່າ. ບໍ່ຄືເກົ່າ. ແບບວ່າປີກາຍມີຫວຽດນາມຫຼາຍ ປີນີ້ ໂດຍ ມີພະມ້າຫຼາຍ. ພະມ້າຫຼາຍ. ພິກສຸນີ ແລ້ວກໍແມ່ຂາວພະມ້າ ແມ່ຂາວພະມ້າມາຮ່ວມຫຼາຍ ເພາະວ່າມີວັດ ມີພະມ້າມາຮ່ວມເດ້ ສະພາວະ ເຈົ້າພາບເຂົ້າຮ່ວມ. ແມ່ນ ພະມ້າ. ເອີ້ນວ່າອີ່ຫຍັງເກາະ ເຈົ້າພາບເຂົ້າຮ່ວມນຳກັນ ທີ່ມາເປັນສ່ວນຮ່ວມນຳກັນກໍມີຫຼາຍຂຶ້ນ. ມີຫຼາຍຂຶ້ນ ຈາກສອງກໍເປັນຫ້າ. ໂດຍ. ເປັນຕົ້ນ ຕອນຕໍ່ໄປອາດຈະມີຫົກເຈັດກໍໄດ້. ໂດຍ. ເພາະວ່າປີກາຍຂ້ານ້ອຍ ປີໜ້າຂ້ານ້ອຍໄດ້ຍິນວ່າອາຈານ ດຣ ພະມະຫາປະພາດ ໂລຈະນະທຳໂມ. ໂດຍ. ຈະມີສ່ວນຮ່ວມຄືກັນ ໃນນາມສູນປະຕິບັດທຳຢູ່ໄທ. ໂດຍ. ລາວຈະມີສ່ວນຮ່ວມໃນການສູດພະໄຕປິດົກ ສູດມົນນານາຊາດປີໜ້າ. ໂດຍ. ໂອ້ ຈະຄ່ອຍໆເພີ່ມຂຶ້ນ. ຄົນກໍຫຼາຍຂຶ້ນ ຫຼາຍຂຶ້ນ ກໍຖືວ່າ ແມ່ນ ສືບຕໍ່ໄປ ກໍບໍ່ແນ່ເດ້. ໂດຍ. ວັດມະຫາຕົນ ສູນປະຕິບັດທຳມະຫາຕົນ ສະຫວັນນະເຂດ ມັນມີຊື່ຕິດຢູ່ປ້າຍນະ ເຂົາກໍບໍ່ແນ່. ໂດຍ ຕ້ອງ ຫຼືບໍ່ກະ ວິທະຍາໄລສົງອົງຕື້ມີສ່ວນຮ່ວມກໍມີນະ. ໂອ້ ສາ ທຸ ບາງເທື່ອຂໍງົບກໍໄດ້ເດ້. ໂດຍ ໂດຍ ຂໍງົບນຳຜູ້ອຳນວຍການໃຫຍ່ມາມີສ່ວນຮ່ວມ. ບາງທີເຮົາອາດຈະນິມົນຄູບາອາຈານຈາກຄະນາຈານໃນສົງອົງຕື້ມາຮ່ວມນຳກໍໄດ້ ຈັກສອງສາມອົງ ປະມານນີ້. ໂດຍ ແຕ່ບໍ່ຮູ້ວ່າເພິ່ນຊິເຫັນດີນຳເຮົາບໍ່ ອັນນີ້ເວົ້າໄປຊື່ໆເນາະ. ໂດຍ ໂດຍ ຄັນເພິ່ນມາຟັງ ເພິ່ນອາດຈະເຫັນດີເດ້ ຄັນເພິ່ນມາຟັງເນາະ. ເຮົາກໍເອົາລູກສິດທີ່ຮຽນພາສາອັງກິດຢູ່ວັດອົງຕື້ມາແປຊ່ອຍເຮົາເນາະ. ເປັນການມາຝຶກເວົ້າທຳມະ. ແມ່ນ ບໍ່ແມ່ນຊິໃຫ້ແຕ່ອາຈານໄຊຍະເດດແປຜູ້ດຽວນະ ເພາະວ່າ ໂດຍ ເວົ້າງ່າຍໆ ເພິ່ນຮຽນມາແລ້ວກໍຈະໄດ້ໃຊ້ຈິງໆ ອອກນານາຊາດເລີຍ ຂະໜາດໄດ້ໃຊ້ຈິງໆ. ອໍ ຂ້ານ້ອຍນີ້ກໍ ໂອ້ ກໍບຸນວາດສະໜາ ສະຕິປັນຍາຮຽນອັງກິດບໍ່ເກັ່ງຄືຄູບາອາຈານ. ອໍ ກໍໃຊ້ເວົ້າເອົາພາສາລາວນີ້ແຫຼະ ແຕ່ວ່າກໍອາໄສໃຫ້ອາຈານໄດ້ເປັນສະພານບຸນຕໍ່ ຖ່າຍທອດເປັນພາສາອັງກິດຕໍ່. ເບິ່ງເດີ ບາງເທື່ອຍາດໂຍມກໍອາດຈະບໍ່ເຂົ້າໃຈວ່າເຮົາກຳລັງສົນທະນາກັນເລື່ອງຫຍັງນີ້. ເຮົາເລີ່ມຈາກມະຫາປະທານະສູດ. ເອີ້ນວ່າ ກໍເວົ້າໄປເລື້ອຍໆເນາະ. ເວົ້າໄປເລື້ອຍ ໆ ແລະກໍສຳລັບຜູ້ໃດທີ່ເຂົ້າມານະ ບໍ່ວ່າຈະເປັນທາງເຟສສ່ວນໂຕຂອງຂ້ານ້ອຍ ຫຼືວ່າເຟສທາງຊ່ອງຂອງພະອາຈານໄຊຍະເດດ ໃຜມີຄຳຖາມອັນໃດທີ່ຢາກຈະສອບຖາມເລື່ອງທຳ ເລື່ອງວິໄນ ຫຼືວ່າເລື່ອງອື່ນໆກໍໄດ້ທີ່ມັນເປັນປະໂຫຍດ ສາມາດສອບຖາມໄດ້. ອິນເດຍເປັນຈັ່ງໃດ ຂ້ານ້ອຍບັນຍາກາດນັ້ນນີ້ໄປ ຕ້ອງເຮັດນັ້ນນີ້ ກໍສາມາດສອບຖາມໄດ້ໝົດເນາະ. ຂໍແຕ່ວ່າເປັນປະໂຫຍດ. ແຕ່ຖ້າຄຳຖາມກວນໆ ອັນນີ້ກໍບໍ່ເປັນປະໂຫຍດ ກໍບໍ່ຕ້ອງຖາມມາ. ເບິ່ງໄປນຳແລ້ວສົງໄສແລ້ວກໍຈັ່ງພິມຖາມເນາະ ພິມຖາມ. ກໍຄືເນື້ອຫາສາລະທີ່ຈະມາເວົ້າໃນມື້ນີ້ ກໍເວົ້າເຖິງບັນຍາກາດໃນການສາທະຍາຍພະໄຕປິດົກ ເພິ່ນເຮັດຈັ່ງໃດ ແລ້ວກໍສາທະຍາຍເລື່ອງໃດ ແລ້ວກໍຈະນຳເອົາເລື່ອງພະສູດທີ່ເຮົາໄດ້ສາທະຍາຍນັ້ນມາເລົ່າສູ່ຟັງ ກໍເອີ້ນວ່າເປັນການມາເລົ່າພະສູດນຳຂ້ານ້ອຍ. ເລົ່າພະສູດນຳ. ບາງທ່ານບາງຄົນນີ້ອາດຈະບໍ່ຮູ້ເຮົາສາທະຍາຍ ແລ້ວກໍຈະໄດ້ມາເລົ່າໃນນີ້ ກໍຈະໄດ້ຮູ້ນຳກັນ. ເພາະວ່າຢູ່ຫັ້ນຖືໂທລະສັບເຂົ້າໄປບໍ່ໄດ້ ນອກຈາກມີບັດມີຫຍັງ ແລ້ວກໍຄູບາອາຈານກໍບໍ່ຄ່ອຍໄດ້ໄລຟ໌ສົດເນາະ. ໂດຍ ອັນນີ້ກໍຄືເລື່ອງລາວຄວາມເປັນໄປເປັນມາທີ່ເຮົາສາທະຍາຍນຳກັນ. ປີນີ້ກະສາທະຍາຍພະໄຕປິດົກເຫຼັ້ມທີ 10. ຖ້າເວົ້າໃນພະສຸດຕັນຕະປິດົກກໍເປັນ ເຫຼັ້ມທີ ເຫຼັ້ມທີສອງ ເປັນ ທີຄະນິກາຍ ທີຄະນິກາຍ. ໃນເຫຼັ້ມທີ 10 ນີ້ກໍຈະມີມະຫາປະທານະສູດ ອີ່ຫຍັງອີກ ມະຫາປະລິນິບພານະສູດ ມະຫານິທານະສູດ ນິທານະສູດ ມະຫາປະລິນິບພານະສູດ ກໍຈະມະຫາສະມະຍະສູດ ສຸທັດສະນະສູດ ມະຫາສຸທັດສະນະສູດ ຈົນຈົບໄປກໍຈະເປັນສັກກະປັນຫາສູດ ອາດຈະບໍ່ຮອດ ເພາະວ່າເຫຼືອເວລາອີກສອງມື້. ເລີ່ມສາທະຍາຍມານີ້ຕັ້ງແຕ່ວັນທີ 4 ຈະໄປຈົນຮອດວັນທີ 12. ຈາກແຕ່ກ່ອນນະເພິ່ນເອົາເຈັດມື້ໜຶ່ງເດ້. ອໍ ແຕ່ວ່າປີນີ້ ເອົາ 10 ມື້ ເປັນ 10 ມື້. ແຕ່ເຮົາກໍໄວເສີຍເນາະ. ໄວ ເຮົາ ເວລາຜ່ານໄປໄວຂະໜາດໃດ. ມີສັດທາຂະໜາດໃດ ໃຈພາມາ ສັດທາພາສູ່. ນັ່ງຫຼັບຕາໄປກໍຄາວດຽວ ໂດຍ ແປັບດຽວ. ເອົາເຂົ້າສູ່ເນື້ອຫາເນາະ ຂ້ານ້ອຍເນາະ. ເອົາລອງເຂົ້າເບິ່ງຕິລະ ຂ້ານ້ອຍເວົ້າໄປເລີຍກໍໄດ້ ຂ້ານ້ອຍ. ຮະ? ສຳລັບຂ້ານ້ອຍເວົ້າໄປເລີຍກໍໄດ້ ຄັນພາເຂົ້າເນື້ອຫາ ຂ້ານ້ອຍກໍເວົ້າເນື້ອຫາໄດ້. ໂດຍ ດຽວເວົ້າໄປແລ້ວ ບັດຖ້າຕອນທ້າຍໆ ຈັ່ງຄ່ອຍຊິມາອ່ານເບິ່ງຄຳຖາມເນາະ ຂ້ານ້ອຍເນາະ ຈັ່ງຄ່ອຍຕອບຄຳຖາມ. ໃຫ້ເຮົາຈະສົນທະນາກັນໄປເລື່ອງເນື້ອຫາສາລະທີ່ເຮົາໄດ້ສາທະຍາຍໄປກະ ມະຫາປະທານະສູດ. ຈະເວົ້າໂຄງສ້າງໂດຍລວມຄືພະສຳມາສຳພຸດທະເຈົ້າຈະເວົ້າເລື່ອງບຸບເພສະນິວາດ ເລື່ອງອະດີດປະຫວັດຂອງພະພຸດທະເຈົ້າແຕ່ລະພະອົງທີ່ຜ່ານມາ ນັບແຕ່ພະວິປັດສີ ໂດຍໄລ່ຕັ້ງແຕ່ພະວິປັດສີສຳມາສຳພຸດທະເຈົ້າ ຍ້ອນກັບໄປຈາກນີ້ 91 ກັບ. ຕອນນັ້ນເພິ່ນກໍປະທັບຢູ່ທີ່ພະຄັນທະກຸດີນະ ພິກຂຸທັງຫຼາຍກໍສົນທະນາກັນເລື່ອງບຸບເພສະນິວາດ ບຸບເພສະນິວາດຕາມທີ່ວ່າມານະ. ບຸບເພສະນິວາດ ບຸບເພສະນິວາດ ສຳລັບຍາດໂຍມກໍຈະຮູ້ເນາະ ກໍຈະເປັນ ອາດຈະເຂົ້າໃຈວ່າເປັນເລື່ອງຄວາມຮັກ ສ່ວນຫຼາຍຍາດໂຍມຈະເຂົ້າໃຈແບບນັ້ນນະ. ທີ່ແທ້ໝາຍເຖິງອະດີດຕະຊາດ ອະດີດຕະຊາດ ຫຼືວ່າອະດີດຂອງອະດີດພະພຸດທະເຈົ້າທີ່ຜ່ານມາ ກ່ອນທີ່ຈະມາຮອດພຸດທະເຈົ້າໃນອົງປັດຈຸບັນ. ໂດຍ ຫຼືວ່າຄືທຸກຄົນນີ້ກໍຈະມີບຸບເພທັງນັ້ນແຫຼະນະ. ບຸບເພສະນິວາດແປວ່າ ການຢູ່ໃນສະໄໝກ່ອນ ຄວາມເປັນຢູ່ໃນຄັ້ງກ່ອນໆ ກ່ອນທີ່ເຮົາຈະມາເກີດນີ້ ບຸກຄົນກໍຈະມີບຸບເພທັງນັ້ນເນາະ. ພະສຳມາສຳພຸດທະເຈົ້າກໍເລີຍ ຖາມພິກຂຸທັງຫຼາຍ ສົນທະນາກັນໂດຍເລື່ອງອັນໃດ? ສົນທະນາກັນໂດຍເລື່ອງບຸບເພສັນນິວາດຂ້ານ້ອຍ. ໂອ້ ພະສຳມາສຳພຸດທະເຈົ້າກໍເລີຍໄດ້ເລົ່າສູ່ຟັງວ່າ ຍ້ອນກັບໄປຕັ້ງແຕ່ 91 ກັບ ມີພະພຸດທະເຈົ້າພະນາມວ່າວິປັດສີ ພະພຸດທະເຈົ້າພະນາມວ່າສິຂີ ພະພຸດທະເຈົ້າພະນາມວ່າ ເວດສະພູ ເວດສະພູ ແລ້ວກໍກັບມາອີກ ໄລ່ມາອີກ 31 ກັບ ກັບໄປ ກະພະພຸດທະເຈົ້າກະກຸສັນໂທ ໂກນາຄຳມະນະ ກັດສະປະ. ໂອ້ ບໍ່ແມ່ນ ພະເວດສະພູນີ້ຢູ່ກັບທີ 31 ແຕ່ວ່າພະກະກຸສັນທະນີ້ຢູ່ກັບຂອງເຮົານີ້ ແລ້ວກໍມາກັບຂອງເຮົາເນາະ ບັດນີ້ ກະກຸສັນທະ ໂກນາຄຳມະນະ ແລ້ວກໍກັດສະປະ. ລວມແລ້ວພຸດທະເຈົ້າທີ່ເພິ່ນໄລ່ເນາະ ກໍຈະມີພະວິປັດສີ ພະສິຂີ ພະເວດສະພູ ພະກະກຸສັນທະ ພະໂກນາຄຳມະນະ ແລ້ວກໍພະກັດສະປະ ລວມແລ້ວຫົກອົງ ເຈັດອົງທັງພະອົງເອງ ພະສຳມາສຳພຸດທະເຈົ້າຂອງເຮົາ. ເພິ່ນມີຄວາມແຕກຕ່າງກັນແນວໃດ ແຕ່ລະພະອົງ? ອໍ ຄວາມແຕກຕ່າງບໍ່ຂ້ານ້ອຍ? ໃນອະດີດ ເພິ່ນກໍເລົ່າເຖິງຄວາມແຕກຕ່າງວ່າ ພະສຳມາສຳພຸດທະເຈົ້າພະນາມວ່າວິປັດສີນີ້ ອາຍຸຂອງເພິ່ນນີ້ 80,000 ປີ. ອາຍຸນີ້ 80,000 ປີ. ມີການປະຊຸມສາວົກນີ້ຈັກຄັ້ງ? ສາວົກໃນການປະຊຸມແຕ່ລະຄັ້ງ ແຕ່ລະຄັ້ງນີ້ມີສາວົກເທົ່າໃດ? ມີຊື່ຫຍັງ ສາວົກແຕ່ລະພະອົງ? ອັກຄະສາວົກ ສາວົກຜູ້ເລີດຊ້າຍຂວານີ້ ມີຊື່ວ່າຈັ່ງໃດ? ຕັດສະຮູ້ໃຕ້ຕົ້ນໄມ້ຫຍັງ? ຕັດສະຮູ້ໃຕ້ຕົ້ນໄມ້ຫຍັງ? ພະອຸປະຖາກນີ້ຊື່ວ່າຈັ່ງໃດ? ມານດາບິດານີ້ຊື່ວ່າຈັ່ງໃດ? ຢູ່ເມືອງຫຍັງ? ຢູ່ເມືອງໃດ? ປະມານນີ້ຂ້ານ້ອຍ ແຕ່ລະອົງກໍໄລ່ມາ. ແຕ່ວ່າ ແຕ່ວ່າຈັ່ງໃດຂ້ານ້ອຍ? ແຕ່ວ່າທຳທັງຫຼາຍຄືກັນເບິດ. ໂດຍ ໂດຍ ພະເຈົ້າແຕ່ລະພະອົງ ທຳທັງຫຼາຍຄືກັນ. ຕັດສະຮູ້ທຳອັນດຽວກັນກັບພຸດທະເຈົ້າອົງປັດຈຸບັນ. ແຕ່ວ່າບາງຄົນບອກວ່າ ຕັດສະຮູ້ໃຕ້ຕົ້ນໂພຄືກັນ. ທີ່ຈິງບໍ່ແມ່ນ ທີ່ຈິງບໍ່ແມ່ນ. ແລ້ວກະເລື່ອງນີ້ກະຫຼາຍຄົນກະເຂົ້າໃຈຜິດເດ້ຂ້ານ້ອຍ ກ່ຽວກັບຕົ້ນໂພນີ້ນະ. ແມ່ນ ບາງຄົນກໍວ່າບ່ອນນີ້ເປັນບ່ອນຕັດສະຮູ້ຂອງພະພຸດທະເຈົ້າແຕ່ລະພະອົງ. ໂດຍ ທີ່ຈິງບໍ່ແມ່ນ. ໂດຍ ຄວາມໝາຍຄືພະພຸດທະເຈົ້າແຕ່ລະພະອົງຊິໄປຕັດສະຮູ້ຢູ່ໃຕ້ຕົ້ນໄມ້ອັນໃດກໍຢ່າ ຕົ້ນໄມ້ອັນນັ້ນກໍຈະກາຍເປັນຊື່ຕົ້ນໄມ້ວ່າໂພທິ. ໂພທິ ໂພທິແປວ່າການຕັດສະຮູ້ ການຮູ້ແຈ້ງ. ຄັນໃຕ້ຕົ້ນມະຂາມ ຕົ້ນມະຂາມກໍຈະກາຍເປັນຕົ້ນໂພທິຄືກັນ. ແມ່ນໆ ເພາະວ່າປ່ຽນຊື່ໄປຕາມການຕັດສະຮູ້ຂອງພະພຸດທະເຈົ້າ. ໂດຍ ນີ້ຄືຈຸດພິເສດເນາະ. ໂດຍ ມື້ນີ້ເຮົາຈະເວົ້າເລື່ອງປະຫວັດຂອງພະວິປັດສີເນາະ. ເອົາ ເວົ້າເບິ່ງຫັ້ນນະ. ວິປັດສີ ພະສຳມາສຳພຸດທະເຈົ້ານີ້ ກ່ອນເພິ່ນທີ່ຈະຕັດສະຮູ້ນີ້ ກໍຈະພິຈາລະນາເຖິງອາຍຸ ອາຍຸໃນການທີ່ຈະຕັດສະຮູ້ທີ່ເໝາະສົມນີ້ຕ້ອງບໍ່ເກີນ 100,000 ປີ. ຕ້ອງບໍ່ເກີນ ແລ້ວຖ້າຢ່າງຕ່ຳນີ້ຈະບໍ່ຫຼຸດ 100 ປີ. ອໍ ເປັນຢ່າງຕ່ຳ. ສຳລັບພະວິປັດສີສຳມາສຳພຸດທະເຈົ້ານີ້ ອາຍຸເພິ່ນນີ້ 80,000 ປີ. ຢູ່ໃນຊ່ວງຍຸກຂອງສະໄໝນັ້ນເປັນຄົນທີ່ມີບຸນຫຼາຍ. ມີບຸນຫຼາຍ. ແລ້ວເປັນຫຍັງເພິ່ນຈຶ່ງມີອາຍຸຍືນຂະໜາດຕັ້ງ 80,000 ປີນີ້? ເພິ່ນເປັນຫຍັງລະ? ເພິ່ນເຮັດບຸນຫຍັງມາຂະໜາດ? ໂອ້ ນີ້ກໍບໍ່ຈື່ຄືກັນນະ. ຮະ? ບໍ່ຈື່ແຫຼະ. ອ້າວ ບໍ່ ເພິ່ນບໍ່ຂ້າສັດຕິແຕ່ກີ້? ບໍ່ຂ້າສັດ. ໂດຍ ແມ່ນແລ້ວ. ການທີ່ຮັກສາສິນຂໍ້ໜຶ່ງບໍລິບູນ ບໍ່ຂ້າສັດ ກໍຈະເປັນເຫດເປັນປັດໄຈໃຫ້ອາຍຸຍືນ ຢູ່ໃນຈຸລະກຳມະວິພັງຄະສູດ. ເພາະສະນັ້ນ ຄົນທີ່ໄປເກີດໃນຍຸກນັ້ນ ໃນສະໄໝນັ້ນນີ້ ລ້ວນຕັ້ງແຕ່ເປັນຜູ້ຮັກສາສິນຂໍ້ ຂໍ້ທີໜຶ່ງໄດ້ດີ ໄດ້ຢ່າງດີເລີຍ. ອໍ ກໍເລີຍໄດ້ໄປເກີດ ແລ້ວກໍທຳໃຫ້ເປັນຜູ້ມີອາຍຸຍືນ. ອໍ ແລ້ວກໍບໍ່ບຽດບຽນສັດພ້ອມ ທັງອາຍຸຍືນ ແລ້ວກໍທັງສຸຂະພາບຮ່າງກາຍນີ້ແຂງແຮງ ບໍ່ມີໂລກໄພໄຂ້ເຈັບບຽດບຽນ. ໂດຍ ແຕ່ວ່າການອາຍຸຍືນກັບການອາຍຸສັ້ນນີ້ ມັນມີຈຸດດີແນວໃດ? ກໍແຕກຕ່າງກັນເດ້ ເນາະ. ອາຍຸຍືນ ກໍສົມມຸດວ່າຄົນທີ່ເກີດມາມີບຸນມີກຸສົນ ໄດ້ທຳບຸນທຳທານມາດີ ເກີດມາພຽບພ້ອມມີໂພຄະຊັບ ສົມມຸດວ່າສະເຫວີຍຄວາມສຸກນີ້ກໍສະເຫວີຍໄດ້ນານ. ນະ ຄົ້ນຫາສັດຈະທຳ ປະພຶດປະຕິບັດທຳ ກໍມີເວລາປະພຶດໄດ້ຫຼາຍ. ບາງເທື່ອຄົນເຮົານີ້ປະພຶດປະຕິບັດທຳກຳລັງຈະລົງໂຕຕາຍກ່ອນແລ້ວ. ບໍ່ທັນໄດ້ບັນລຸ. ແຕ່ວ່າອາຍຸຍືນນີ້ກໍຈະມີເວລາປະພຶດປະຕິບັດແບບເຕັມທີ່ຂະໜາດ. ອໍ ກໍຈະແຕກຕ່າງກັນແບບນີ້. ບາງທີເພິ່ນພິຈາລະນາເປັນ 100 ປີເນາະ. ໂດຍ ເທວະທູດທັງສີ່ ເທວະທູດທີໜຶ່ງພິຈາລະນາ 101 ປີ. ຫຼາຍຮ້ອຍປີເດ້. ຫຼາຍຮ້ອຍປີກໍມີ. ຫຼາຍຮ້ອຍຫຼາຍພັນປີບາງເທື່ອນະ. ໂອ້ຍ ພິຈາລະນາດົນ. ອໍ ໂດຍ ອາຍຸຍືນເຮັດໃຫ້ພິຈາລະນາດົນເນາະ. ແຕ່ກໍບໍ່ໄດ້ໝາຍຄວາມວ່າຈະຕ້ອງແບບ ເສົ້າໂສກທຸກໃຈ ພິຈາລະນາແບບນັ້ນຕະຫຼອດ. ໂອ້ ຄັນຊັ້ນໄປເສົ້າໂສກເປັນພັນປີກໍຊິບໍ່ໄຫວຕິຄົນເຮົາ. ແຕ່ວ່າເພິ່ນພິຈາລະນານະ ເພິ່ນໃຫ້ພິຈາລະນາ. ບາດນີ້ ໂດຍ ຄົນທີ່ເກີດຍຸກດຽວກັບເພິ່ນນັ້ນ ອາຍຸ 80,000 ປີຄືກັນເບິດບໍ່? ກະບາງຄົນກະເກີນ. ອໍ ບາງຄົນກະບໍ່ຮອດ 80,000 ປີຄືກັນ. ແຕ່ວ່າໂດຍສະເລ່ຍ ໂດຍສະເລ່ຍແບບນັ້ນກໍໄດ້. ໜ້າສົນໃຈ. ໂອ້ 80,000 ປີນີ້ ເຂົາຊິເຊື່ອຢູ່ວ່າຄົນຍຸກນີ້ ວ່າເພິ່ນຊິ 80,000 ປີ? ກະບາງຄົນອາດຈະເຊື່ອ ບາງຄົນກໍບໍ່ເຊື່ອ. ສຳລັບຜູ້ທີ່ເຫຼື້ອມໃສໃນພຸດທະສາສະໜາ ແລະກະໄດ້ສຶກສາ ແລະກະປະຕິບັດ ກໍຈະເຊື່ອຂະນ້ອຍ. ຄຳວ່າເຊື່ອນີ້ກໍບໍ່ໄດ້ໝາຍຄວາມວ່າ ໂອ້ ອີຫຍັງຄືເປັນຄົນເຊື່ອງ່າຍແທ້ ຫຼືວ່າໂງ່ແທ້ ບໍ່ແມ່ນເດ້ຂະນ້ອຍ. ໝາຍເຖິງວ່າເກີດຂຶ້ນຈາກການໄດ້ສຶກສາ ໄດ້ປະຕິບັດຕາມ ແລະກະເຂົ້າໃຈ ເຫັນວ່າຫຼັກທຳແຕ່ລະຢ່າງຂອງພະສຳມາສຳພຸດທະເຈົ້າທີ່ພະອົງໄດ້ຕັດໄວ້ນະ ເມື່ອສຶກສາຕາມປະຕິບັດຕາມນະ ເຫັນຜົນຈິງ ຈຶ່ງຄ່ອຍເຊື່ອຂະນ້ອຍ. ໝາຍເຖິງວ່າ ໂອ້ ແຕ່ລະຢ່າງເພິ່ນຕັດນີ້ຄືບໍ່ໄດ້ຂີ້ຕົວະນະ ຂະນ້ອຍ ເປັນຈິງຕາມນັ້ນ. ເພາະສະນັ້ນໃນເລື່ອງເຫຼົ່ານີ້ກໍພະອົງກໍເປັນຜູ້ຕັດໄວ້ເອງນີ້. ເພິ່ນຕັດໄວ້ເອງ. ກ່ອນເພິ່ນຊິຕັດແນວນັ້ນຫັ້ນ ຄູບາພິກສຸທັງຫຼາຍ ເຂົາລົມຫຍັງກັນ ພະພຸດທະເຈົ້າຈຶ່ງຕັດເລື່ອງນີ້ສູ່ຟັງ? ເຂົາສົງໄສຫຍັງ? ເພາະວ່ານັ່ງສົນທະນາກັນ ສົງໄສຫຍັງ? ສົງໄສເລື່ອງອະດີດຕະຊາດ ເລື່ອງບຸບເພສັນນິວາດນີ້ແຫຼະ. ຕັ້ງແຕ່ຊາດກ່ອນນີ້ເປັນຈັ່ງໃດນໍ? ພະພຸດທະເຈົ້າແຕ່ກ່ອນນີ້ເປັນຈັ່ງໃດ ຈັ່ງຊີ້ນະ. ພະອົງກໍເລີຍຕັດເລົ່າສູ່ຟັງ ກໍຖືວ່າພະອົງກໍມີເມດຕາອະນຸເຄາະນະ. ວ່ານີ້ເຮົາຮູ້ແນວນີ້ແລ້ວ ຂະໜາດພຸດທະເຈົ້າເພິ່ນກໍຍັງຮູ້ວ່າ ພຸດທະເຈົ້າອົງກ່ອນໆກໍມີ ສະແດງວ່າເພິ່ນກໍຮູ້ອະດີດຕະຊາດ. ໂດຍ ສະນັ້ນຄວາມໝາຍຂອງຄວາມເຊື່ອໃນຫຼັກການກ່ຽວກັບຊາດກ່ອນ ຊາດອັນນັ້ນນີ້ ມັນກໍມີເນາະ. ໂດຍ ແຕ່ວ່າຄົນຍຸກປັດຈຸບັນບາງທີບໍ່ໄດ້ສົນໃຈວ່າອະດີດຊາດມີຫຼືບໍ່ ອະນາຄົດຊາດມີຫຼືບໍ່ ເຂົາກໍບໍ່ສົນໃຈ ເຂົາບໍ່ເຊື່ອຊ້ຳ. ບາງທີເຮົາສອນທຳມະ ເວົ້າຈົນປາກປຽກ ຍັງມາຖາມວ່າ ອາຈານເຊື່ອບໍ່ ສະຫວັນນະລົກມີບໍ່ ເຂົາວ່າ ຊາດກ່ອນມີບໍ່ ອະນາຄົດຊາດໜ້າມີບໍ່ ບາງຄົນກໍຍັງມາຖາມ. ທັງໆທີ່ວ່າຄວນຈະເບິ່ງພຸດທະເຈົ້າເປັນຕົວຢ່າງ ເວລາເຮົາສຶກສາທຳມະ. ຂະໜາດພຸດທະເຈົ້າຍັງເວົ້າເລື່ອງຊາດົກຕ່າງໆ ເພິ່ນເກີດເປັນອີ່ຫຍັງອີ່ຫຍັງ ແມ້ແຕ່ພະພຸດທະເຈົ້າໃນອະດີດເພິ່ນກໍຍັງຮູ້ນະ. ໂດຍ ແຕ່ວ່າຄົນບາງຄົນເຂົາບໍ່ເຊື່ອເດ້. ກໍດຶງມາຫຍໍ້ໆໃກ້ໆໂຕເຮົານີ້ນະ. ຄຳວ່າອະດີດແປວ່າສິ່ງທີ່ຜ່ານໄປແລ້ວ ຊາດແປວ່າຄວາມເກີດ ອະດີດຕະຊາດກໍໝາຍເຖິງວ່າເລື່ອງທີ່ມັນເກີດຂຶ້ນ ທີ່ມັນຜ່ານມາຫັ້ນນະ. ເພາະສະນັ້ນ ຖ້າຈະເວົ້າຫຍໍ້ໆກັບມື້ວານນີ້ກໍຖືວ່າເປັນອະດີດຕະຊາດຄືກັນຫັ້ນນະ. ເລື່ອງມັນເກີດຂຶ້ນແລ້ວຕັ້ງແຕ່ມື້ວານນີ້ ມັນກໍຜ່ານມາແລ້ວ ກໍເປັນອະດີດ. ເພາະວ່າຄຳວ່າຊາດແປວ່າການເກີດເນາະ. ໂດຍ ການເກີດ ມັນເກີດຂຶ້ນເນາະ ມັນເກີດຂຶ້ນ ມັນກໍຜ່ານມາແລ້ວ. ອັນນີ້ໃນໄລຍະສັ້ນ ໃນໄລຍະສັ້ນ. ຖ້າຍ້ອນໄປໃນໄລຍະຍາວກໍ ເປັນກັບເປັນກັນ ເປັນອະສົງໄຂ ເປັນກັບເປັນກັນ ເປັນອະສົງໄຂ ເຮົາເກີດມາວຽນວ່າຍຕາຍເກີດນີ້ ນັບພົບນັບຊາດບໍ່ຖ້ວນ. ໂດຍກໍຍ້ອນໃກ້ຍ້ອນໄກຕາມນີ້. ບາດນີ້ຈັ່ງໃດລະ ສູດຕໍ່ໄປ ສູດນີ້ເວົ້າຫຼາຍຫຼືເວົ້າບໍ່ໄດ້ບໍ່? ເອົາສະເພາະພະອັນວິປັດສີກ່ອນ. ໂອເຄ ໂອເຄ. ໂອ້ ຕອນນີ້ໃຈຮ້ອນເດ້ນີ້ ຂະໜາດບໍ່ເປັນໄວລຸ້ນເດ້ນີ້ຍັງໃຈຮ້ອນ. ອາຍຸ 80,000 ປີ. ໂອເຄ. ແລ້ວເພິ່ນນີ້ກໍເກີດຢູ່ເມືອງພັນທຸມະວະດີ. ພັນທຸມະວະດີ. ພະບິດານີ້ຊື່ວ່າພັນທຸມາ. ພັນທຸມາ. ພະມານດານີ້ຊື່ວ່າພັນທຸມະດີ. ໂອ້ ມີແຕ່ພັນທຸ ພັນທຸ. ອັນນີ້ເປັນຕະກູນກະສັດຂະນ້ອຍ ເປັນຕະກູນກະສັດ. ເກີດມານີ້ ເກີດນີ້ ພະພຸດທະເຈົ້າແຕ່ລະພະອົງນີ້ເປັນທຳມະດາຂອງໂພທິສັດ ພໍ່ແມ່ ເວລາພະມານດາຈະປະສູດນີ້ຈະຢືນເທົ່ານັ້ນ. ອໍ ພະພຸດທະເຈົ້າແຕ່ລະພະອົງເກີດມາກໍຈະຢືນ. ຢືນເນາະ. ຢືນ. ພໍເມື່ອຢືນແລ້ວກໍເກີດມານີ້ຈະມີທ້າວມະຫາລາດທັງສີ່ນີ້ມາຮອງຮັບ. ຮອງຮັບ. ມີທັງພົມທັງຫຍັງ ແລ້ວກໍສາຍທານນ້ຳໄຫຼເຢັນ ນ້ຳຮ້ອນນີ້ກໍຈະມາສົ່ງສະໜານ ລ້າງມົນທິນບໍ່ໃຫ້ແປດເປື້ອນ. ຫຼັງຈາກນັ້ນກໍຈະຢືນ ປະທັບຢືນໄວ້ໄດ້ຂະໜາດ ຍ່າງ ແລ້ວກໍຍ່າງເຈັດກ້າວ ແລ້ວກໍເປັ່ງວາຈາ ເປັ່ງອາສະທິວາຈາ ອະໂຄຫະມັດສະມິ ໂລກັດສະ ເສດໂຖຫະມັດສະມິ ໂລກັດສະ ຕໍ່ໄປ ເສດໂຖ ຫະມັດສະມິ ອະຍັນຕິມາ ໂລກັດສະ ເມສາຕິ ນັດຖິທານິ ປຸນັບພະໂວຕິ. ມີຄວາມໝາຍວ່າຈັ່ງໃດນະ ເພິ່ນເວົ້າ? ເປັນການປະກາດຢ່າງອົງອາດກ້າຫານວ່າ ເຮົາເປັນຜູ້ເລີດຂອງໂລກ ເປັນຜູ້ປະເສີດຂອງໂລກ ເປັນຜູ້ຈະເລີນທີ່ສຸດຂອງໂລກ. ການເກີດຂອງເຮົານີ້ ເປັນການເກີດຄັ້ງສຸດທ້າຍ, ການເກີດໃໝ່ຈະບໍ່ມີອີກ. ໂດຍ ນັດຖິທານິ ປຸນນະພະໂວ. ໂດຍ ອັນໂຕນີ້ນີ້ ຂ້ານ້ອຍ ຫຼາຍທ່ານຫຼາຍຄົນນີ້ກໍບໍ່ເຊື່ອເດ້ ທັງນັກວິທະຍາສາດ ທັງນັກວິຊາການ ຫຼາຍທ່ານຫຼາຍຄົນນີ້ກໍຈະບໍ່ເຊື່ອ ແມ່ນບໍ່ ເກີດມາແລ້ວຢືນໄດ້ ຍ່າງໄດ້ນີ້. ເປັນວິໄສຂອງພະໂພທິສັດ ເປັນວິໄສຂອງພະມະຫາບຸລຸດ. ໂດຍ ເຮົາບໍ່ອາດທີ່ຈະຮູ້ໄດ້. ບໍ່ແມ່ນຢາກເວົ້າໃຫ້ຄົນເຊື່ອຄົນເຫຼື້ອມໃສ ແຕ່ງເຕີມເສີມແຕ່ງໂພດບໍ່ ຈັ່ງຊີ້ນະ ບາງຄົນນະ. ອາຈານຈະມີອະທິບາຍໃຫ້ເຂົາຮູ້ ເຂົາເຂົ້າໃຈຈັ່ງໃດ ຂ້ານ້ອຍ ຕົວນີ້? ເລື່ອງແບບນີ້ເນາະ ຕົວຢ່າງເຊັ່ນ ຄົນທົ່ວໄປນີ້ຈະເກີດຢູ່ໃນທ້ອງແມ່ນີ້ 9 ເດືອນເປັນປົກກະຕິ. ໂດຍ ແຕ່ຄົນທີ່ກາຍ 9 ເດືອນກໍມີໄດ໋. ໂດຍ 10 ເດືອນກໍມີ ຂ້ານ້ອຍ. ໂດຍ ຄົນໃນປັດຈຸບັນນີ້ ຂ້ານ້ອຍ ມີອາຈານອົງໜຶ່ງທີ່ຮູ້ຈັກເພິ່ນຢູ່ເມືອງໄທ ເພິ່ນຢູ່ໃນທ້ອງແມ່ 10 ເດືອນກໍມີຄືກັນ. ໂດຍ ເລື່ອງແບບນີ້ມັນເປັນເລື່ອງເໜືອວິໄສ ຖ້າເຮົາເວົ້າອີງຕາມພຸດທະວິໄສ ຫຼືວ່າໂພທິສັດວິໄສ ຜູ້ເປັນຜູ້ມີບຸນບຳເພັນພຽນບາລະມີມາຫຼາຍພົບຫຼາຍຊາດແລ້ວ ກໍຍ່ອມຈະແຕກຕ່າງຈາກປຸຖຸຊົນຄົນທຳມະດາທົ່ວໄປ. ນັ້ນຄືຄວາມເປັນມະຫາບຸລຸດຂອງເພິ່ນ. ສຳລັບຂ້ານ້ອຍ ຂ້ານ້ອຍກໍເຊື່ອຢູ່ເດ້. ໂດຍ ແຕ່ຄົນອື່ນຈະເຊື່ອຫຼືບໍ່ເຊື່ອເປັນເລື່ອງຂອງຄົນອື່ນ. ເຮົາຈະມີວິທີພິສູດແນວໃດຫັ້ນ ກໍຂຶ້ນຢູ່ກັບຕົວເຮົາເອງ ວ່າຈະໄດ້ພົບໄດ້ພໍ້ໄດ້ເຫັນໄດ້ຜ່ານມາອີ່ຫຍັງ. ເລື່ອງບາງເລື່ອງ ເວລາຂຽນລົງໃນປຶ້ມ ຖ້າຄົນໄປອ່ານເບິ່ງເຫັນຄວາມອັດສະຈັນ ກໍອາດຈະຄິດວ່າມັນເປັນເລື່ອງນະວະນິຍາຍ ຫຼືວ່າເປັນເລື່ອງຂອງວັນນະຄະດີອີ່ຫຍັງຕ່າງໆ. ແຕ່ແທ້ທີ່ຈິງແລ້ວ ຄົນທີ່ບໍ່ເຄີຍມາພົບມາພໍ້ມາເຫັນດິນແດນພຸດທະພູມນີ້ ກໍຄິດວ່າພຸດທະສາສະໜາເປັນພຽງເລື່ອງແຕ່ງຂຶ້ນ. ເຂົາກໍຄິດວ່າເປັນເລື່ອງແຕ່ງ ເປັນນິຍາຍ ເປັນນິທານທຳມະດາ. ໂດຍ ແຕ່ເມື່ອມາຮອດອິນເດຍໄດ້ເຫັນພຸດທະສະຖານ ເຫັນບູຮານນະຄະດີ ຫຼັກຖານອີ່ຫຍັງຕ່າງໆ ມີໄວ້ໃຫ້ເຫັນເບິດເນາະ. ນະ ມະຫາຊິມີຄຳອະທິບາຍແນວໃດບັດນີ້ໃນກໍລະນີນີ້? ຂ້ານ້ອຍກໍຢາກໃຫ້ຂໍ້ປຽບທຽບ ພິຈາລະນາແບບນີ້ວ່າ ອາຈານເຄີຍເຫັນມ້າບໍ່ ຂ້ານ້ອຍ? ລູກມ້າມັນເກີດມາ. ມ້າມັນເກີດມານີ້ມັນແລ່ນແລ້ວເດ້ ຂ້ານ້ອຍ. ຢ່າງເຊັ່ນ ມ້າອາສະໄນນະ ຂ້ານ້ອຍ. ມ້າອາສະໄນ ໂອເຄ ໂອເຄ. ບາງເທື່ອຢັນອອກມາແຕ່ທ້ອງແມ່ພຸ້ນ ຂ້ານ້ອຍ. ເຄີຍເຫັນວ່າອີ່ຫຍັງກໍ ມະຫາສະດອນເກີດມາແລ້ວຂ້າແມ່ບໍ່ ຂ້ານ້ອຍ? ໂອ້ ຄືມັນ ຄືແບບເກີດມາແລ້ວກໍຢັນອອກມາແຕ່ທ້ອງແມ່ ແມ່ຕາຍ ແລ້ວກໍແລ່ນເດ້ ຂ້ານ້ອຍ. ບໍ່ຕ້ອງເວົ້າເຖິງມ້າອາສະໄນ ຂ້ານ້ອຍ. ງົວຄວາຍບ້ານເຮົານີ້ນະ ຂ້ານ້ອຍ. ເຂົາຊິບໍ່ເວົ້າວ່າ ອ້າວ ພະພຸດທະເຈົ້າບໍ່ໄດ້ແມ່ນສັດເດ້ ເຂົາຊິວ່າຫຍັງ? ເອົ້າ ອັນນີ້ ນັ້ນແຫຼະ ຂ້ານ້ອຍ ເພາະເຫດທີ່ວ່າພະພຸດທະເຈົ້າບໍ່ແມ່ນສັດ ເປັນບຸລຸດທີ່ປະເສີດທີ່ສຸດໃນໂລກຫັ້ນນະ. ແລ້ວຂະໜາດສັດເດຍລະສານຫັ້ນນະ ຂ້ານ້ອຍ ຍັງຍ່າງໄດ້ເລີຍ. ແຕ່ວ່າເຂົາເຈົ້າວ່າພະພຸດທະເຈົ້າຕອນຍັງນ້ອຍເປັນພະໂພທິສັດເນາະ. ໂດຍ ພາສາບາລີເຂົາເອີ້ນວ່າມະຫາສັດແມ່ນບໍ່? ໂດຍ ມະຫາໂພທິສັດ ມະຫາສັດ ມະຫາໂພທິສັດນະ ພະມະຫາສັດ. ກະງົວຄວາຍເກີດມາກະຍັງສາມາດທີ່ຈະຍ່າງໄດ້ເລີຍ. ແລ້ວພະສຳມາສຳພຸດທະເຈົ້ານີ້ຢູ່ໃນທ້ອງນີ້ຕະຫຼອດ 10 ເດືອນເຕັມບໍລິບູນເລີຍ ຂ້ານ້ອຍ. ແລ້ວຖ້າຈະເວົ້າເລື່ອງການບຳເພັນບາລະມີນີ້ ສັ່ງສົມບາລະມີມາ 20 ອະສົງໄຂ ໄລ່ຕັ້ງແຕ່ເກີດຄວາມຄິດໃນໃຈ ບໍ່ທັນໄດ້ເປັ່ງວາຈາເນາະ. ເກີດຄວາມຄິດໃນໃຈວ່າຢາກເປັນພະສຳມາສຳພຸດທະເຈົ້ານີ້ ຂ້ານ້ອຍ ແລ້ວກໍຈົນມາເຖິງໄດ້ເປັ່ງວາຈາ ຈົນມາເຖິງພະສຳມາສຳພຸດທະເຈົ້າພະອົງໃດພະອົງໜຶ່ງໄດ້ພະຍາກອນ ຈົນມາເຖິງຕັດສະຮູ້ ຢ່າງເຊັ່ນພະພຸດທະເຈົ້າຂອງເຮົານີ້ 20 ອະສົງໄຂ. ເພາະສະນັ້ນການບຳເພັນບາລະມີມາ ເພື່ອທີ່ຈະມາຕັດສະຮູ້ນັ້ນ ໂອ້ ຂ້ານ້ອຍ ການສັ່ງສົມມາຈົນເຕັມບໍລິບູນ ຄົບໝົດທຸກຢ່າງນະ ຂ້ານ້ອຍ. ເລື່ອງສ່ຳເກີດມາແລ້ວຍ່າງໄດ້ ບໍ່ໜ້າອັດສະຈັນເລີຍ ຂ້ານ້ອຍ. ຍົກຕົວຢ່າງ ຂ້ານ້ອຍ ຄົນທີ່ໄດ້ຮັບການຝຶກສັ່ງສົມມາ ກັບຄົນທີ່ບໍ່ໄດ້ຮັບການຝຶກສັ່ງສົມມານີ້ ມັນຈະແຕກຕ່າງກັນສອງຄົນນີ້. ເອົາມື້ໜຶ່ງກໍໄດ້ ຂ້ານ້ອຍ ມື້ໜຶ່ງ ບໍ່ຕ້ອງພິສູດຫຼາຍ ບໍ່ຕ້ອງພິສູດຍາວນານ. ຈັບຄົນສອງຄົນມານີ້ ໃຫ້ມາຮຽນ ຮຽນວິຊາດຽວກັນ ໄລ່ຕັ້ງແຕ່ເຊົ້າຈົນຮອດຄ່ຳ. ຄົນຜູ້ທີ່ຕັ້ງແຕ່ເຊົ້ານະ ຕັ້ງໃຈຮຽນຈົນຮອດຄ່ຳ ກັບອີກຜູ້ໜຶ່ງກໍຄົນຄືກັນ ຂ້ານ້ອຍ ບໍ່ໄດ້ສົນໃຈຕັ້ງໃຈຮຽນ ບໍ່ໄດ້ຫຍັງເລີຍ ຂ້ານ້ອຍ. ຖາມວ່າຄົນສອງຄົນນີ້ແຕກຕ່າງກັນບໍ່ ຂ້ານ້ອຍ ຈົນຮອດຄ່ຳ? ຈະແຕກຕ່າງກັນບໍ່? ແຕກຕ່າງກັນ ແຕກຕ່າງກັນ. ພໍຖາມເລື່ອງ ຄົນທີ່ໄດ້ຮຽນ ຕັ້ງໃຈຮຽນມາຕັ້ງແຕ່ເຊົ້າຈົນຮອດຄ່ຳນີ້ ເຂົາຈະຕອບໄດ້ປຸບໆໆ ແລ້ວອີກຄົນໜຶ່ງຖາມ ບໍ່ຮູ້ເລື່ອງບໍ່ຮູ້ລາວຫຍັງເລີຍ ຂ້ານ້ອຍ. ນີ້ພຽງໄລຍະມື້ດຽວໄດ໋ ຂ້ານ້ອຍ ຍັງແຕກຕ່າງກັນລະຫວ່າງບຸກຄົນທີ່ມີການຝຶກການສັ່ງສົມມາດີ ກັບບຸກຄົນທີ່ບໍ່ໄດ້ຝຶກຫຍັງເລີຍ. ເພາະສະນັ້ນ ຖ້າຈະໄປປຽບທຽບໃສ່ກັບຄົນເຮົາທົ່ວໄປນີ້ນະ ຂ້ານ້ອຍ ບາງເທື່ອກໍຕົກນະລົກ ບາງເທື່ອກໍໄປເກີດເປັນສັດເດຍລະສານ ເຮັດບຸນແດ່ ເຮັດບາບແດ່ ແບບບໍ່ໄດ້ມີອຸດົມການທີ່ວ່າຈະສັ່ງສົມເພື່ອໃຫ້ເຈົ້າຂອງນີ້ເປັນຜູ້ສົມບູນບໍລິບູນເລີຍ ຂ້ານ້ອຍ. ມັນກະພໍແຕ່ສ່ຳນັ້ນ ແຕ່ວ່າເພິ່ນນີ້ ເພິ່ນມີອຸດົມການສັ່ງສົມມາຫຼາຍປີ ສັ່ງສົມມາຈົນບໍລິບູນນະ ຂ້ານ້ອຍ. ມັນບໍ່ໜ້າເປັນເລື່ອງແປກເດ້ ຂ້ານ້ອຍ. ຍົກຕົວຢ່າງຄື ເອົ້າ ມີເຫດຜົນ ອາຈານເລີ່ມຮຽນພາສາອັງກິດມາໄດ້ຈັກປີແລ້ວ ຂ້ານ້ອຍ? ແຕ່ຢູ່ ມ.2 ມ.2 ປະມານຈັກປີ? ມ.2 ນີ້ມັນຖືກປີໃດນໍ? ປະມານປີໃດວະ? ເອົາບໍ່ປຽບທຽບອາຈານກໍແລ້ວກັນ ປຽບທຽບພະໜຸ່ມເນນນ້ອຍທີ່ເຂົາອາຍຸໜ້ອຍກວ່າຂ້ານ້ອຍ. ເຂົາຮຽນອັງກິດມາ 3-4 ປີ ຕັ້ງໃຈຮຽນ. ເຂົາມີການສັ່ງສົມຝຶກຝົນມາ. ເຂົາເວົ້າອັງກິດໄດ້ຢ່າງຄ່ອງແຄ້ວ ກັບເຮົານັ່ງຢູ່ຊື່ ໆ ກັບຂ້ານ້ອຍນີ້ນັ່ງຢູ່ຊື່ ບໍ່ໄດ້ຮຽນອັງກິດ ບໍ່ໄດ້ສົນໃຈເລີຍນີ້ ຂ້ານ້ອຍ. ແຕກຕ່າງກັບເຂົາບໍ່? ແຕກຕ່າງ ແຕກຕ່າງກັນເລີຍ ຂ້ານ້ອຍ. ເວົ້າອັງກິດນີ້ ຂ້ານ້ອຍບໍ່ຮູ້ເລື່ອງ ແຕ່ວ່າມີສິ່ງໜຶ່ງທີ່ບໍ່ແຕກຕ່າງ. ສິ່ງໃດ ຂ້ານ້ອຍ? ຫູດັງປິ່ນລົງຄືກັນ ຫູດັງປິ່ນລົງຄືກັນ ສອງຕາຄືກັນ ສອງແຂນສອງຂາເປັນຄົນຄືກັນ. ແຕ່ເປັນຫຍັງຄືແຕກຕ່າງກັນບາດນີ້? ນັ້ນ ເພາະເຂົາມີການສັ່ງສົມມາ. ແຕ່ວ່າຂ້ານ້ອຍບໍ່ໄດ້ສັ່ງສົມມາ ເຫັນບໍ່? ມັນກໍແຕກຕ່າງກັນ. ເຂົາເວົ້າອັງກິດໄດ້ຢ່າງຄ່ອງແຄ້ວ ບາດຂ້ານ້ອຍບໍ່ໄດ້ຮູ້ເລື່ອງຮູ້ລາວຫຍັງເລີຍ ເຫັນບໍ່? ໂອເຄ ນີ້ເລື່ອງການບຳເພັນບາລະມີຄືກັນ ຂ້ານ້ອຍ. ຄົນທີ່ໄດ້ບຳເພັນບາລະມີມາຈົນສົມບູນບໍລິບູນ ມີອຸດົມການເພື່ອຢ່າງນີ້ໂດຍສະເພາະນະ ເພື່ອສະເພາະໄດ້ເລີຍ ຂ້ານ້ອຍ. ກໍຈະບໍ່ໜ້າເລື່ອງແປກ. ແຕ່ວ່າຄົນທີ່ບໍ່ໄດ້ບຳເພັນມາ ເກີດທຳບຸນ ຕົກນະລົກ ຂຶ້ນສະຫວັນ ເປັນມະນຸດແດ່ ອັນນີ້ມັນກໍຈະພໍຢູ່ແຕ່ສ່ຳນັ້ນ ຂ້ານ້ອຍ. ໂດຍ ອັນນີ້ກໍໃຫ້ຂໍ້ຄິດສ່ຳນີ້ ຂ້ານ້ອຍ. ໄດ້ພິຈາລະນາເບິ່ງ ຂ້ານ້ອຍ. ເອົາ ຕໍ່ໄປເນາະ ເວົ້າເລື່ອງປະຫວັດເພິ່ນຕໍ່ໄປເນາະ. ເອົາ ເວົ້າໄປ. ພໍເກີດມາແລ້ວກະ ພະພຸດທະເຈົ້າແຕ່ລະພະອົງນີ້ກໍຈະມີສ່ວນຄ້າຍໆກັນ. ຢ່າງເຊັ່ນ ພະພຸດທະເຈົ້າວິປັດສີນີ້ກໍຈະ ຜູ້ເປັນພະລາຊະບິດານີ້ກໍ ປື້ມປີຕິ ຫຼັງຈາກນັ້ນກໍແຕ່ງຕັ້ງໃຫ້ພວກນາງນົມນາງສະໜົມ ເທົ່າໃດ ເປັນ 16,000 ເທົ່າໃດ ເປັນຫຼັກໝື່ນເລີຍ ຂ້ານ້ອຍ. ໂອ້ ດູແລລ້ຽງດູຜູ້ນີ້ ປ້ອນເຂົ້າຜູ້ນີ້ ໃຫ້ນົມຜູ້ນີ້ ໃຫ້ອາບນ້ຳຜູ້ນີ້ ໃຫ້ນັ່ງຕັກ ດູແລຊ່ອຍກັນ. ໂອ້. ແລ້ວກະອາດຈະມີໝໍທີ່ຮູ້ຈັກນິມິດ ຮູ້ຈັກລັກສະນະ ມາພິຈາລະນາເບິ່ງ ມະຫາປຸລິສະລັກສະນະ ເຫັນ ໂອ້ ອາການຄົນບໍ່ດີ ກໍເລີຍພັນລະນາໄດ້ ພະຍາກອນ ພະຍາກອນວ່າເປັນສອງໄນຍະ. ຖ້າວ່າຢູ່ຄອງເຮືອນນີ້ກໍຈະໄດ້ເປັນພະເຈົ້າຈັກກະພັດ ຄອບຄອງມະຫາສະໝຸດທັງສີ່ ສົມບູນບໍລິບູນ ມີພະລາຊະໂອລົດ 1,000. ໂອ້ ລ້ວນອົງອາດກ້າຫານ. ມີລູກ 1,000 ພຸ້ນນະ. ໂດຍ ບໍ່ແມ່ນເມຍດຽວ ຂ້ານ້ອຍ ຫຼາຍເມຍ. ໂອ້ຍ ເພິ່ນບໍ່ເມື່ອຍເນາະ. ເອົາ ເປັນພະເຈົ້າຈັກກະພັດນະ ຂ້ານ້ອຍ ເປັນຜູ້ມີບຸນຍາບາລະມີ. ໂອ້ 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 ຄອບຄອງທັງໂລກຫັ້ນນະ ຂ້ານ້ອຍ ຊິເອົາສ່ຳໃດເມຍ. ຕາຍ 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 ເປັນຕາສ້າງບາລະມີ ເປັນພະໂພທິສັດໄດ໋ນີ້. ແລ້ວຖ້າຫາກວ່າອອກບວດຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ແຕ່ວ່າຜູ້ພໍ່ເພິ່ນນະ ຕ້ອງການຢາກຈະໃຫ້ຢູ່ ຄອງບັນລັງ ຄອງບັນລັງ. ເມື່ອເປັນເຊັ່ນນັ້ນກໍເລີຍ ໂອ້ ອັນໃດທີ່ຈະເປັນເຫດເປັນປັດໄຈໃຫ້ເປັນເຄື່ອງຍຶດໜ່ຽວໃນການຢູ່ຄອງບັນລັງ ນາງສະໜົມມີແຕ່ຄົນງາມໆໃຫ້ລ້ຽງດູຢ່າງດີ. ພໍໃຫຍ່ມາເປັນບ່າວຮູ້ຈັກຄວາມເນາະ ຜູ້ຊາຍນີ້ແທບບໍ່ໃຫ້ເຫັນເລີຍ ຂ້ານ້ອຍ. ອໍ ໃຫ້ເຫັນແຕ່ຜູ້ຍິງ ນາງສະໜົມງາມໆນີ້. ຄັນຄົນຍຸກປັດຈຸບັນນີ້ເຫັນແຕ່ຜູ້ຍິງຫຼາຍນະ. ຫ້ວຍ ກໍຊິບໍ່ເປັນ ໂອ້ຍ ບໍ່ຈັກຊິເວົ້າ ເວົ້າຕໍ່ໄປບໍ່ໄດ້. ໂດຍ ແຕ່ວ່າບໍ່ແມ່ນ ຂ້ານ້ອຍ. ມະຫາບຸລຸດຈະບໍ່ເປັນເຊັ່ນນັ້ນ. ອໍ ໂອເຄ ເປັນຊາຍແທ້. ກະລ້ຽງດູຢ່າງດີ ແລ້ວກະເວົ້າງ່າຍໆ ເລື່ອງກາມະຄຸນນີ້ ບໍ່ມີຜູ້ໃດເກີດໃນໂລກມະນຸດນະ. ເລື່ອງກາມະຄຸນ ຮູບ ສຽງ ກິ່ນ ລົດ ສຳຜັດນີ້ ປະເຄນໃຫ້ເຕັມທີ່ນະ ຂ້ານ້ອຍ. ນາງຟ້ອນນາງລຳ ເອົາອົກເອົາໃຈອາຫານ ແລ້ວກະສ້າງປາສາດໃຫ້ຢູ່ສາມຫຼັງ ສາມລະດູ ຮ້ອນ ໜາວ ຝົນ. ຕະຫຼອດໄລຍະເວລາທີ່ຢູ່ກ່ອນທີ່ຈະອອກບວດຫັ້ນນະ ທ້າວນີ້ບໍ່ເຄີຍແຕະພື້ນດິນເລີຍ ຂ້ານ້ອຍ. ຢູ່ແຕ່ປາສາດຊັ້ນເທິງ ສະໜຸກສະໜານ ສຳເລີງສຳລານເຕັມທີ່ເລີຍ ຂ້ານ້ອຍ. ເພິ່ນກໍໄດ້ຕາກແດດຢູ່ບໍ່? ຮະ? ຕາກແດດເອົາວິຕາມິນຄືເຮົາຢູ່ບໍ່? ບໍ່ໄດ້ຕາກ ຂ້ານ້ອຍ. ໂອ້ຍ ວ່າກັນວ່າຢູ່ໃນພະສູດໃນຂະນະ ໃນພະສູດ ແລະໃນ ບໍ່ໄດ້ວິຕາມິນດີນະ ແລະໃນອັດຖະກະຖານັ້ນ ພວກຄົນຮັບໃຊ້ນີ້ຈະກັ້ນຜ້າ ເພື່ອບໍ່ໃຫ້ຖືກແດດ ບໍ່ໃຫ້ຖືກລົມ ຖືກໜາວ ຖືກສັດອີ່ຫຍັງຕ່າງໆບຽດບຽນນະ ຂ້ານ້ອຍ ເອີ້ນວ່າດູແລປະຄົບປະຫງົມຢ່າງເຕັມທີ່ເລີຍ ຈົນໃຫຍ່ມາ. ພໍໃຫຍ່ມາແລ້ວເປັນຈັ່ງໃດ ຂ້ານ້ອຍ ເຫດການອີ່ຫຍັງຕ່າງໆ? ເຫັນເທວະທູດທັງສີ່ ໂດຍ ໂອ້ ອັນນີ້ຢາກໃຫ້ພະອາຈານເລົ່າ ຂ້ານ້ອຍເລົ່າຫຼາຍກໍເມື່ອຍ. ໂອ້ ເຫັນເທວະທູດທັງສີ່ນີ້ ເຫັນຄົນເຖົ້າ ໂດຍ ເຫັນຄົນບໍ່ສະບາຍ ໂດຍ ຄົນເຈັບປ່ວຍ ໂດຍ ເຫັນຄົນຕາຍ ແລ້ວກໍເຫັນນັກບວດ. ອໍ ໂດຍ ເຫັນນັກບວດ. ແຕ່ວ່າການເຫັນຂອງເພິ່ນນັ້ນ ບໍ່ເຫັນແຕກຕ່າງຈາກພະພຸດທະເຈົ້າອົງປັດຈຸບັນເນາະ. ແຕກຕ່າງຈັ່ງໃດຫັ້ນນະ? ເອົາ ເຫັນເທວະທູດຜູ້ໜຶ່ງ ແລ້ວກໍມີໄປ ແລ້ວໄປພິຈາລະນາເປັນຮ້ອຍປີ ຈັ່ງໄປເຫັນອີກເທວະທູດຜູ້ໜຶ່ງຈັ່ງຊີ້ນະ. ເປັນຫຍັງເພິ່ນຄືພິຈາລະນາຫຼາຍແທ້ ຂ້ານ້ອຍ? ອາຍຸຍືນ. ໂອ້ ອາຍຸ ຊ່ວງເວລາອາຍຸຍືນ ຄ້າຍໆວ່າເວລາມັນຍືດເກີນໄປນະ ເວລາມັນຍືດເກີນໄປນະ ທີ່ຕາມທີ່ໃນພະສູດວ່າເນາະ ຕາມທີ່ໃນພະສູດວ່າ ກໍເກີດຄວາມແໜງໜ່າຍ ເກີດການຄຳຖາມຄືກັນວ່າ ອັນນີ້ແມ່ນໃຜ? ຄັນເຫັນຄົນປ່ວຍ ກໍຖາມນາຍສາລະຖີ ອັນນີ້ແມ່ນໃຜ? ເຂົາເປັນຫຍັງ? ເຂົາປ່ວຍ ກໍບອກວ່າເຂົາປ່ວຍ. ຄັນບອກວ່າເຂົາປ່ວຍແລ້ວ ເຮົາເດຊິປ່ວຍຄືກັນບໍ່? ກໍມາຖາມ ໂດຍ ກໍມາຕອບ ນາຍສາລະຖີ ຄົນທີ່ເປັນຜູ້ຂັບລົດນະ ຕອບເພິ່ນວ່າ ເຮົາກໍຊິມີໂອກາດປ່ວຍຄືກັນ. ຫຼັງຈາກນັ້ນກໍພິຈາລະນາເຫັນຄວາມບໍ່ທ່ຽງວ່າ ໂອ້ ເຮົາກໍຊິເຈັບຊິປ່ວຍຄືກັນ. ພິຈາລະນາຢູ່ດົນໆນະ ຕໍ່ໆມາກໍເຫັນອີກ ແຕ່ລະ ຊ່ວງ ແຕ່ລະຊ່ວງເວລາຫັ້ນນະ ເຂົາເອີ້ນວ່າເທວະທູດນະ ຈົນເກີດຄວາມແໜງໜ່າຍ ສຸດທ້າຍໄປເຫັນນັກບວດ ນັກບວດ ໂດຍ ຈຶ່ງອອກບວດ. ແຕ່ວ່າເພິ່ນຕັດສະຮູ້ໄວບໍ່? ງ່າຍບໍ່? ໃຊ້ເວລາຈັກວັນ? ບໍ່ໄດ້ອະທິບາຍລະອຽດ ບໍ່ອະທິບາຍລະອຽດເນາະ. ທີ່ເຮົາສູດສາທະຍາຍກັນໄປກັນໃນ ອັນນີ້ຂ້ານ້ອຍອ່ານເນື້ອຫາສາລະຢູ່ໃນພະໄຕປິດົກ ແຕ່ວ່າຖ້າຈະອະທິບາຍລະອຽດກໍຈະຢູ່ໃນອັດຖະກະຖາ ໃນອັດຖະກະຖາ ແຕ່ໃນອັດຖະກະຖາທີ່ເຮົາສາທະຍາຍເປັນບາລີ ກໍຖ້າຈະມານັ່ງທຳຄວາມເຂົ້າໃຈ ກໍຕ້ອງໃຊ້ເວລາແປທຳຄວາມເຂົ້າໃຈພໍຄວນນະ. ແຕ່ຖ້າເຮົາອ່ານພາສາໄທແບບເປັນພະໄຕປິດົກ ພາສາລາວເຮົານີ້ກໍຈະເຂົ້າໃຈໄດ້ທັນທີເລີຍນະ. ແຕ່ວ່າຂ້ານ້ອຍກໍມັກຢູ່ ອັດຖະກະຖາມັນຜູກປະໂຫຍກໃຫ້ເຮົາໄດ້ອ່ານ ໄດ້ຮຽນພາສາບາລີ ສຳລັບຂ້ານ້ອຍ ໂດຍ ເບິ່ງເຂົາ ການຜູກປະໂຫຍກຂອງເຂົາກໍ ໂອ້ ມ່ວນ ມ່ວນຢູ່ ຂະໜາດບໍ່ໄດ້ເກັ່ງພາສາບາລີເດ້ນີ້ ຍັງມ່ວນເດ້. ໂດຍ ອັນເລື່ອງການເຫັນເທວະທູດທັງສີ່ ໂດຍສະເພາະເທວະທູດສາມຂ້າງຕົ້ນນີ້ ມີຂໍ້ຄິດເຕືອນໃຈ ຢາກຈະມາເລົ່າເປັນຂໍ້ຄິດໃຫ້ຄະຕິເຕືອນໃຈ ໃຫ້ທຳມະ ໃຫ້ເກີດຄວາມສະຫຼົດສັງເວດແກ່ທາງຍາດໂຍມທີ່ຟັງນີ້ຈັ່ງໃດຂະນ້ອຍ? ທີ່ຈິງແລ້ວ ຖ້າຄົນບໍ່ມີບຸນ ມັນກະບໍ່ມີບຸນ ບໍ່ມີອຸປະນິໄສທີ່ຈະພິຈາລະນາເລື່ອງນີ້ກໍຍາກ. ຕົວຢ່າງຄູບາອາຈານເພິ່ນເທດ ເພິ່ນບອກວ່າຂະໜາດໝໍສັນຍະກຳ ຫຼືວ່າໝໍຜ່າຕັດ ໝໍຜ່າຕັດ ບໍ່ແມ່ນໝໍສັນຍະກຳ ໝໍຜ່າຕັດ ຢູ່ໂຮງໝໍ ເຂົາຈະເຫັນຄົນເຈັບຄົນປ່ວຍ ເຂົາຈະຜ່າຕັດຄົນຢູ່ທຸກມື້ ເຫັນຮ່າງກາຍນີ້ເປັນພຽງຕັ້ງແຕ່ເປັນເລືອດ ເປັນນ້ຳໜອງ ເປັນຫຍັງຕ່າງໆ ເຫັນຮ່າງກະດູກ ເຫັນຕັບໄຕໄສ້ພຸງຢູ່ ກໍຍັງບໍ່ເກີດຄວາມສັງເວດຂະນ້ອຍ. ໂອ້ ເພາະວ່າເຂົາຈະບໍ່ມີອະສຸພະກຳມະຖານ ບໍ່ໄດ້ພິຈາລະນາເຫັນຄວາມເປັນໄຕລັກ ຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມເປັນຂອງບໍ່ຈົບບໍ່ງາມ. ເຂົາກໍຜ່າຕັດຢູ່ຈັ່ງຊັ້ນ ແຕ່ເຂົາບໍ່ຮູ້. ແຕ່ພຸດທະສາສະໜາສອນໃຫ້ເຫັນອະສຸພະ ຮ່າງກາຍ 32 ໃນຮ່າງກາຍຂອງເຮົາມີອາການ 32 ນັບແຕ່ເສັ້ນຜົມລົງໄປຈົນຮອດຕັບໄຕໄສ້ພຸງ ຫຍັງຕ່າງໆ ອາຫານໃໝ່ ອາຫານເກົ່າ ເລືອດ ໜັງ ເອັນ ກະດູກນີ້ ພິຈາລະນາແນວນີ້. ເມື່ອເພິ່ນເຫັນຄົນປ່ວຍຈັ່ງຊັ້ນນະ ເພິ່ນກໍພິຈາລະນາ. ແຕ່ເຮົານີ້ເຫັນນີ້ກໍທຳມະດາ ເຫັນຄົນ ເອົ້າ ຄົນສ່ວນໃຫຍ່ເຫັນຄົນປ່ວຍກໍບໍ່ຢາກສົນ ສ່ວນໃຫຍ່ນະ. ຄັນເຫັນຄົນງາມໆກໍສົນ ປະມານນີ້. ຄົນສ່ວນໃຫຍ່ ຄົນທີ່ມີກິເລດນະ ໂດຍ ຈະເຫັນຕ່າງ ແຕ່ຄົນທີ່ບຳເພັນບາລະມີນີ້ ເຫັນພຽງແຕ່ສອງຢ່າງນີ້ກໍສາມາດປຽບທຽບໄດ້. ສຳລັບພະໂພທິສັດ ເພິ່ນເຫັນແລ້ວເພິ່ນເກີດຄວາມສັງເວດ. ຄຳວ່າສັງເວດໝາຍຄວາມວ່າສະເທືອນໃຈ ເກີດການສະເທືອນໃຈ ນຳເອົາໄປພິນິດພິຈາລະນາ ລຳໄປລຳມາ ລຳໄປລຳມາວ່າ ໂອ້ ອັນນີ້ມັນເປັນເລື່ອງຂອງຄວາມບໍ່ທ່ຽງ ຈົນນຳໄປສູ່ການຕັດສິນໃຈຕໍ່ໆໄປ ໄປເຫັນຜູ້ເຖົ້າ ເຫັນຄວາມປ່ວຍ ໄປເຫັນຄົນຕາຍນີ້ແຮງແລ້ວໄປ. ຈຸດຈົບຂອງຊີວິດມັນຢູ່ຫັ້ນ. ແຕ່ວ່າຄົນສ່ວນໃຫຍ່ນີ້ ເມື່ອເວລາເຮົາເວົ້າເຖິງຄວາມຕາຍ ຄົນປັດຈຸບັນບໍ່ຢາກສົນ. ຄິດວ່າມັນເປັນເລື່ອງອັບປະມົງຄົນ. ເປັນຫຍັງຈຶ່ງເວົ້າເຖິງຄວາມຕາຍ ທັງໆທີ່ວ່າໃຜກໍຊິປະເຊີນໜ້າກັບສິ່ງນັ້ນ ແຕ່ເຂົາບໍ່ຢາກໃຫ້ເວົ້າ ເຂົາວ່າມັນເປັນເລື່ອງອັບປະມົງຄົນ. ຂ້ານ້ອຍກໍໄດ້ຍິນຫຼາຍ ຄົນສ່ວນໃຫຍ່ເປັນແນວນັ້ນ. ເຮີ້ຍ ຢ່າເວົ້າ ຢ່າເວົ້າເລື່ອງຕາຍ ຢ່າເວົ້າເລື່ອງນັ້ນເລື່ອງນີ້ ມັນບໍ່ດີ. ແຕ່ໃນຄວາມເປັນຈິງ ເຖິງແມ່ນວ່າເວົ້າຫຼືບໍ່ເວົ້າ ມັນກໍຊິໄປທາງດຽວກັນເບິດ. ເມື່ອເວລາມັນຈະເກີດ ມັນກໍເກີດ ກໍເກີດຄືເກົ່າ. ແຕ່ການທີ່ເຮົາເວົ້ານີ້ ມັນເປັນການພິຈາລະນາ. ເຮົາພິຈາລະນາເລື້ອຍໆ ເຮົາເຫັນຄວາມບໍ່ທ່ຽງຂອງສັງຂານເລື້ອຍໆ ວ່າຊີວິດຂອງເຮົານີ້ຈະເປັນໄປໃນທາງນັ້ນ. ເປັນໄປໃນທາງນັ້ນ ມັນກໍເກີດການຮູ້ແຈ້ງ ການເຂົ້າໃຈໃນການພິຈາລະນາທຳ. ສະນັ້ນ ລະຫວ່າງໝໍຜ່າຕັດກັບນັກພົດນັກບວດທີ່ພິຈາລະນາຕ່າງກັນ ກໍຈະມີຜົນຕ່າງກັນ. ຜູ້ນັ້ນກໍຍັງຈົມໃນໂລກຢູ່. ແຕ່ວ່າຜູ້ທີ່ເປັນນັກບວດ ຜູ້ປະພຶດປະຕິບັດທຳ ຈະເຫັນຄວາມບໍ່ທ່ຽງຂອງຊີວິດ ແລ້ວກໍຄ່ອຍນຳເອົາທຳນັ້ນມາພິຈາລະນາ ເກີດການຮູ້ແຈ້ງ ເອີ້ນວ່າບັນລຸທຳ. ສຳລັບພະໂພທິສັດກໍຄືເຮັດໃຫ້ຕັດສິນໃຈອອກບວດ. ອັນນີ້ຄືສິ່ງທີ່ເພິ່ນໄດ້ພິຈາລະນາ. ນີ້ຄືເທວະທູດທັງສີ່ ໝາຍເຖິງ ຄຳວ່າເທວະທູດໝາຍເຖິງການສື່ສານຂອງທຳມະຊາດທີ່ປາກົດໃຫ້ເຫັນ ແຕ່ເຮົາໃສ່ຊື່ວ່າເປັນເທວະທູດ ໂດຍ ຫຼືບໍ່ກໍເທວະດາມານິມິດໃຫ້ເຫັນ. ໂດຍ ນິມິດໃຫ້ເຫັນວ່າທຳມະຊາດຂອງມະນຸດ ຫຼືວ່າສັບພະສັດທັງຫຼາຍ ມັນຈະມີການເກີດ ການແກ່ ການເຈັບ ການຕາຍນີ້ເດີ. ນີ້ເປັນທາງອອກ ທາງອອກຂອງພະໂພທິສັດທີ່ເຮັດໃຫ້ເພິ່ນຕັດສິນໃຈອອກຜະໜວດ ອອກບວດ. ນີ້ເປັນເລື່ອງທີ່ເຮົາຄວນພິຈາລະນາ. ແປອີກຢ່າງໜຶ່ງກໍຄືວ່າ ຂ່າວສານອັນປະເສີດ. ເປັນ ຄຳວ່າເທວະນີ້ ກໍຖືວ່າແປວ່າສິ່ງທີ່ປະເສີດກໍໄດ້. ສິ່ງທີ່ປະເສີດ. ທູດນີ້ແປວ່າຂ່າວສານ. ຂ່າວສານ. ຂ່າວສານທີ່ປະເສີດ. ເມື່ອເພິ່ນເຫັນແລ້ວກໍຈະເກີດຄວາມສະຫຼົດສັງເວດ ໃຫ້ຕັດສິນໃຈຢາກຈະອອກບວດ. ເນື່ອງຈາກວ່າຄົນເຮົານີ້ມອງສິ່ງດຽວກັນ ຖ້າຫາກວ່າວາງໃຈ ຕ່າງກັນ ແຕກຕ່າງກັນນີ້ ກໍຜົນກໍຕ່າງກັນ. ຜົນຕ່າງກັນ. ຄົນທົ່ວໄປ ຄືພະອາຈານວ່ານະ ເວົ້າເລື່ອງຄວາມເຈັບຄວາມຕາຍນີ້ເປັນອັບປະມົງຄຸນ. ແຕ່ສຳລັບຜູ້ມີປັນຍາ ຫຼືວ່າພະອະລິຍະເຈົ້າທັງຫຼາຍນີ້ ຈະມອງວ່າເປັນມົງຄຸນ. ໂດຍສະເພາະພະສຳມາສຳພຸດທະເຈົ້ານີ້ ເພິ່ນຕັດສອນພະອານົນນະ ພິຈາລະນາເຖິງຄວາມຕາຍມື້ລະ 10 ເທື່ອ 20 ເທື່ອ 50 ເທື່ອ 100 ເທື່ອ ເພິ່ນກໍຍັງບໍ່ປະໝາດ. ເຮັດຈັ່ງໃດຍັງບໍ່ປະໝາດ? ພິຈາລະນາທຸກລົມຫາຍໃຈເຂົ້າອອກ ຈຶ່ງຊື່ວ່າບໍ່ປະໝາດ. ພຸ້ນເດ້ ເວົ້າເລື່ອງຄວາມຕາຍກາຍໃຫ້ມັນເປັນເລື່ອງ ເຮົາທຳຄວາມເຂົ້າໃຈໃຫ້ມັນຄຸ້ນຊິນຢູ່ກັບຄວາມຕາຍຕະຫຼອດ. ເມື່ອຈັ່ງຊັ້ນແຫຼະ ຄັນສົມມຸດວ່າພະອາຈານຮູ້ວ່າເຈົ້າຂອງຊິຕາຍມື້ອື່ນນີ້ນະ ອາຈານຍັງຢາກຈະຍຶດສິ່ງນັ້ນສິ່ງນີ້ຢູ່ບໍ່ຂະນ້ອຍ? ຍຶດນະ. ຢາກຈະຊັງຜູ້ນັ້ນຜູ້ນີ້ ຮັກແພງຜູ້ນັ້ນຜູ້ນີ້ ຍຶດອັນນັ້ນອັນນີ້ຢູ່ບໍ່? ທັງໆທີ່ວ່າຮູ້ວ່າມື້ອື່ນນີ້ເຈົ້າຂອງຈະຕ້ອງຕາຍ ຈະຈາກສິ່ງເຫຼົ່ານັ້ນໄປຈັ່ງຊີ້ນະຂະນ້ອຍ. ແຕ່ວ່າຄັນ ໃຊ້ຊີວິດປົກກະຕິຂະນ້ອຍ. ໂດຍ ແມ່ນ. ຈະຕາຍມື້ອື່ນ ຫຼືຈະຕາຍມື້ໃດກໍໃຊ້ຊີວິດປົກກະຕິເໝືອນເດີມ. ໂດຍ. ຮອດຍາມໄປກໍໄປ ແບບ ຮຽບຮ້ອຍ. ແຕ່ວ່າຂ້ານ້ອຍວ່າຜູ້ທີ່ຍຶດອັນນີ້ ສ່ວນໜຶ່ງຍັງເພີດເພີນຢູ່ນີ້ ເພາະເຂົາຍັງຄິດວ່າຈະມີອາຍຸຍືນ ຈະມີອາຍຸຢູ່ໄປຮອດຫັ້ນຮອດນີ້ ກະຈະມີຈິນຕະນາການ ມີຄວາມຄາດຫວັງ ມີການວາດຝັນໄວ້ຈັ່ງຊັ້ນຈັ່ງຊີ້ ປີໜ້າເຮັດນັ້ນເຮັດນີ້ແບບນັ້ນແບບນີ້ຊີ້ນະຂະນ້ອຍ. ແຕ່ຄັນຜູ້ພິຈາລະນາເຖິງຄວາມຕາຍຢູ່ຕະຫຼອດແລ້ວ ເຫັນຄວາມຕາຍທຸກລົມຫາຍໃຈເຂົ້າອອກນີ້ ຈະ ໂອ້ ເຮົາອາດຈະຕາຍມື້ໃດກໍບໍ່ຮູ້ ເວລາໃດກໍບໍ່ຮູ້ຊີ້ ກໍຈະບໍ່ຄ່ອຍຢາກຈະມີຄວາມຍຶດຕິດກັບສິ່ງນັ້ນສິ່ງນີ້ ເພາະຄິດວ່າເມື່ອຕາຍໄປຈະເອົາສິ່ງເຫຼົ່ານີ້ໄປບໍ່ໄດ້ເລີຍ. ຮັກຜູ້ນັ້ນກໍບໍ່ມີປະໂຫຍດຫຍັງເມື່ອຕາຍໄປ. ຊັງຜູ້ນີ້ ຊັງຜູ້ນີ້ກໍຕາຍໄປກໍເອົາເຂົາໄປບໍ່ໄດ້ ກໍບໍ່ສາມາດເຮັດຫຍັງເຂົາໄດ້ ບໍ່ມີປະໂຫຍດຫຍັງຊີ້ນະ. ຂອງສິ່ງນັ້ນສິ່ງນີ້ກໍຕາຍໄປກໍເອົາໄປບໍ່ໄດ້ຈັ່ງຊີ້ນະ. ກໍຢາກຈະເຮັດແຕ່ບຸນກຸສົນ ແລ້ວກໍຈະບໍ່ຢາກຈະໄປຍຶດອີ່ຫຍັງນະ. ມັນກໍຈະກໍ່ໃຫ້ເກີດຄວາມຈະເລີນກ້າວໜ້າໃນການປະພຶດປະຕິບັດທຳ. ນີ້ສຳລັບຄັນມອງແບບພິຈາລະນາໃຫ້ມີປັນຍາ ກໍຈະເກີດປັນຍາ ແລະກໍຈະ ຜົນທີ່ໄດ້ກໍຈະແຕກຕ່າງກັນ. ແຕ່ສຳລັບຜູ້ທີ່ມອງແລ້ວກາຍເປັນຄວາມຢ້ານກົວ ຫຼືມອງແລ້ວເສີຍໆຈັ່ງຊີ້ ກໍບໍ່ໄດ້ເກີດຫຍັງ. ສະນັ້ນເນາະ ຂໍ້ນີ້ກະ ເມື່ອເຮົາເຫັນຄົນແກ່ ຄົນເຈັບ ຄົນຕາຍ ຄວນຈະນຳມາພິຈາລະນານ້ອມໃສ່ຕົນ. ຢ່າງໜ້ອຍກະມື້ໜຶ່ງໃຫ້ຄິດພິຈາລະນາເທື່ອໜຶ່ງສອງເທື່ອກໍຍັງດີເນາະ ຈະໄດ້ກະຕຸ້ນເຕືອນໃນການດຳເນີນຊີວິດຂອງເຈົ້າຂອງ ແລະກໍຈະໄດ້ຟ້າວເຮັດຟ້າວກະທຳກິດທີ່ເຈົ້າຂອງຍັງບໍ່ທັນໄດ້ເຮັດຮຽບຮ້ອຍ ຍັງບໍ່ທັນໄດ້ສົມບູນແບບ ກໍຈະຟ້າວຂົນຂວາຍກັນໜ້ອຍ. ອັນນີ້ກໍຂໍ້ຄິດເນາະ ເນາະ. ຮອດໃສບັດນີ້ ອອກບວດເນາະ? ອອກບວດ. ອອກບວດແລ້ວເປັນຈັ່ງໃດຄະບາດນີ້? ອອກບວດກໍບຳເພັນ ຝຶກຕົວເອງ ໄດ້ບັນລຸເປັນອະລະຫັນຕະສຳມາສຳພຸດທະ. ແຕ່ວ່າກ່ອນລະຫວ່າງຊິອອກບວດເນາະ ຫຼັງຈາກໄປເຫັນສະມະນະນີ້ ເອົ້າ ກໍທັງທີ່ເປັນອັນເທວະທູດຄືກັນທັງສີ່ຢ່າງ ແຕ່ວ່າຄືແຕກຕ່າງກັນສະມະນະ? ມັນຄື້ນມັນຕ່າງກັນ. ຄື້ນຕ່າງກັນ. ຄື້ນຕ່າງກັນ. ອໍ ພາສາທັນສະໄໝເອີ້ນວ່າຄື້ນ. ອໍ ໄປເຫັນ ພະລັງງານ. ຄືຊິແມ່ນເພິ່ນກໍໄປເຫັນສະມະນະນີ້ແບບສະຫງົບ ສະຫງົບ ສະຫງົບ ບໍ່ວຸ່ນວາຍ ບໍ່ຫຍັງ. ການທີ່ຈະຄົ້ນຫາຫົນທາງເພື່ອທີ່ຈະກຳຈັດ ເພື່ອບໍ່ໃຫ້ມີຄວາມເກີດ ບໍ່ໃຫ້ມີຄວາມແກ່ ຄວາມເຈັບ ຄວາມຕາຍນີ້ ກະເຫັນແຕ່ທາງດຽວແຫຼະ ເປັນສະມະນະຊີ້ເນາະ. ສະມະນະ ທາງສະຫງົບ ທາງສະຫງົບ ເຮັດໃຫ້ຫຼຸດພົ້ນອອກຈາກວັດຕະ. ມາແລ້ວກະອອກບວດ ໂກນຜົມ ໂກນໜວດ ໂກນຜົມ ໂກນໜວດ ນຸ່ງຫົ່ມຜ້າກາສາວະພັດ ແລ້ວກໍອອກບວດໃນພະລາຊະອຸທະຍານນະ. ໂອ້. ແຕ່ວ່າອອກບວດນີ້ກໍແຕກຕ່າງກັນນະ ພຸດທະເຈົ້າເຮົານີ້ຕ້ອງຂີ່ມ້າກັນທະກະໄປອອກທາງດ້ານປະຕູທາງດ້ານທິດໃຕ້ ມ້າກັນທະກະກັບນາຍຊະນະຕາມໄປ. ບັດນີ້ພະວິປັດສີເດ້ບັດນີ້? ພະວິປັດສີນີ້ອອກບວດຢູ່ທີ່ພະອຸທະຍານນະ. ບໍ່? ໂດຍ ໃນອຸທະຍານແທ້ໆ. ໂອ້ ຄັກເລີຍເນາະ. ກັບເມືອແລ້ວກໍຊິອອກບວດມື້ນີ້ລະ ກໍໂກນຜົມ ນຸ່ງຫົ່ມຜ້າກາສາວະພັດ ແລ້ວກໍ ຢູ່ສວນຕົວເອງ ອອກບວດເລີຍນະ ຢູ່ອຸທະຍານ. ອໍ. ແລ້ວປະຊາຊົນທັງຫຼາຍ ອຸຍຍາເນເນາະ ອຸຍຍາເນ ອຸຍຍາເນ. ໂອ້ຍ ທົບທວນພາສາບາລີ. ແລ້ວປະຊາຊົນທັງຫຼາຍນີ້ກໍ ຂະໜາດວ່າວິປັດສີກຸມານນີ້ ວິປັດສີກຸມານນີ້ອອກບວດ ເພິ່ນຢູ່ສະໜຸກສຸກສຳບາຍພຽບພ້ອມໄປດ້ວຍກາມະຄຸນ ເພິ່ນຍັງອອກບວດໄດ້ ເຮົານີ້ເປັນຫຍັງຊິອອກບວດບໍ່ໄດ້ ເພິ່ນວ່າ. ກໍເລີຍໄດ້ພາກັນອອກບວດຕາມ. ໄດ້ສາວົກອອກບວດ ສາວົກອອກບວດຕາມ ຫຼາຍໝື່ນເດ້ຂ້ານ້ອຍ ອັນນີ້ກໍຈຳເລກບໍ່ໄດ້ເນາະ ຫຼາຍໝື່ນ ອອກບວດຕາມ ເທົ່າໃດ 186,000 ພຸ້ນລະຂ້ານ້ອຍ ອອກບວດນຳນະຂ້ານ້ອຍ. ຈື່ດີເນາະ. ນະ ອອກບວດ ແລ້ວທີ່ວ່າທີ່ໄດ້ຊື່ວ່າວິປັດສີນີ້ ແປວ່າຜູ້ເຫັນແຈ້ງ. ເວລາເພິ່ນແນມຫັ້ນນະຂ້ານ້ອຍ ແນມສິ່ງໃດຢ່າງໜຶ່ງ ເພິ່ນຈະບໍ່ກະພິບຕາ. ແຕ່ວ່າກໍບໍ່ໄດ້ໝາຍຄວາມວ່າແບບຂຶງຕາເບິ່ງຢູ່ນີ້ໄດ້ກໍໄດ້ ໝາຍຄວາມວ່າເພິ່ນຕາບໍ່ພັບງ່າຍໆ ຕາບໍ່ພັບງ່າຍໆ ແລ້ວກໍຕັ້ງໃຈແນມເບິ່ງນະຂ້ານ້ອຍ. ຄັນເຮົາກະພິບຕານີ້ກໍຄືແບບບໍ່ໄດ້ຕັ້ງໃຈເຕັມທີ່ ແຕ່ຄັນຂຶງຕາໂລດກໍຈະເປັນອີກອາການແບບໜຶ່ງ. ໂອ້ ຄັນຂຶງຕາເຮົາກໍຊິວ່າຜີເຂົ້າແລ້ວບໍ່ ເຮົານີ້ຂຶງຕາ ຫຼືວ່າເກີດອາການເຄັ່ງຄຽດ ຫຼືວ່າບໍ່ພໍໃຈ ກໍຊິຂຶງຕາເບິ່ງເນາະ. ແຕ່ວ່າອັນນີ້ເພິ່ນກໍແບບມອງແບບບໍ່ໄດ້ກະພິບຕາ ອັນນີ້ຊີ້ນະ ແບບຕັ້ງໃຈພິຈາລະນາເບິ່ງ ເອີ້ນວ່າມອງເຫັນຢ່າງແຈ່ມແຈ້ງ. ແລ້ວກໍຕອນພະລາຊະບິດາເພິ່ນພິຈາລະນາຄະດີຢູ່ໃນໂຮງວິນິດໄສ ເພິ່ນກໍນັ່ງຢູ່ເທິງຕັກ ແລ້ວກໍພິຈາລະນານຳພໍ່ ພໍ່ພິຈາລະນາກໍໄຕ່ຕອງພິຈາລະນາຕາມ ເຫັນຢ່າງທະລຸປຸໂປ່ງ ກໍເລີຍໄດ້ພະນາມວ່າວິປັດສີ ຜູ້ເຫັນທຸກຢ່າງຕາມຄວາມເປັນຈິງ. ໂດຍ ພໍອອກບວດນີ້ ຫຼັງຈາກອອກບວດແລ້ວ ໄປຈາກບ້ານສູ່ບ້ານ ຈາກເມືອງສູ່ເມືອງ ບໍລິວານເພິ່ນກໍຫຼາຍເນາະ ເປັນໝື່ນເປັນແສນນະ. ໂອ້ ວຸ່ນວາຍ ວຸ່ນວາຍ ເພິ່ນກໍເລີຍປີກໂຕອອກໄປຜູ້ດຽວເພິ່ນ. ພໍປີກໂຕໄປຜູ້ດຽວແລ້ວກໍເລີຍພິຈາລະນາເບິ່ງ ນຶກເຖິງເຫດການທີ່ເພິ່ນໄດ້ເຫັນຄົນແກ່ ຄົນເຈັບ ຄົນຕາຍນະຂ້ານ້ອຍ. ສິ່ງເຫຼົ່ານີ້ມັນມາຈາກໃສນະ? ຈາກການເກີດ ມັນມາຈາກການເກີດ. ສະແດງວ່າການເກີດມານີ້ເປັນຂອງທີ່ໜ້າກຽດນະ ເຮັດຈັ່ງໃດຈຶ່ງຊິບໍ່ເກີດ? ໂດຍ ເມື່ອມີການເກີດ ຄວາມແກ່ກໍຕາມມາ. ແກ່ນີ້ອາຈານມັກບໍ່? ເວລາຄົນເອີ້ນຍາທ່ານຍາພໍ່. ຂຶ້ນກັບວ່າຄົນຄົນນັ້ນແມ່ນໃຜ. ຄົນຄົນນັ້ນແມ່ນໃຜ? ຖ້າຂ້ານ້ອຍເອີ້ນເດ້? ກໍເອີ້ນສອງຄົນບໍ່ເປັນຫຍັງ ເອີ້ນຕໍ່ໜ້າຫຼາຍຄົນບໍ່ມັກນະ ເຂົາຊິວ່າເຖົ້າແລ້ວເດ້ອາຈານນີ້. ອັນນັ້ນສະພາບຂອງຄວາມແກ່ນີ້ເພິ່ນກໍບໍ່ມັກ. ເພາະວ່າ ໂອ້ ໄປເຫັນນະ ໂອ້ ມັນຄືແຕກຕ່າງຈາກຄົນອື່ນ ເພາະວ່າເພິ່ນເຫັນແຕ່ ແຕ່ວ່າເບິ່ງນີ້ ເຮົາສອງຄົນນີ້ກໍບໍ່ໄດ້ຕ່າງກັນປານໃດ ເຈົ້າກັບຂ້ອຍນີ້ກໍບໍ່ໄດ້ຕ່າງກັນປານໃດ ແຕ່ວ່າອາຍຸຕ່າງກັນ. ເຫັນແລ້ວ ເຫັນແລ້ວ ຈັບຈູດ. ໂອ້ຍ ໂດຍ ຍອມຮັບ ຍອມຮັບ ຍອມຮັບ. ໃນອະນາຄົດຂ້າງໜ້າແຮ່ງກໍຈະແກ່ກວ່ານີ້ຫັ້ນແຫຼະ. ເພິ່ນເຫັນຄວາມແຕກຕ່າງນະວ່າ ເພາະວ່າເພິ່ນເຫັນແຕ່ສວຍໆງາມໆເດ້ ຂະນ້ອຍຢູ່ໃນພະລາຊະວັງ. ພໍໄປເຫັນແລ້ວ ເອົ້າ ນີ້ຄືແຕກຕ່າງໝູ່ ຜິວໜັງຫ່ຽວຍົ້ນ ແກ່ແລ້ວກໍຫຼັງຄົດຫຼັງງໍ. ເຫັນແລ້ວກໍ ໂອ້ ໂອ້ ຄົນແກ່ ໂອ້ ແກ່ນີ້ເປັນແນວນີ້ເນາະ ເພິ່ນກໍບໍ່ຊອບໃຈ. ບໍ່ມັກ. ເຮັດຈັ່ງໃດ ເມື່ອບໍ່ມັກແລ້ວ ເຮັດຈັ່ງໃດຈັ່ງຊິຂ້າມພົ້ນຄວາມບໍ່ມັກນີ້ໄດ້? ໄປເຫັນຄວາມເຈັບ ໂອ້ ມັນທຸກທໍລະມານນັ້ນນີ້ ກໍບໍ່ມັກອີກ. ເຮັດຈັ່ງໃດຈັ່ງຊິຂ້າມພົ້ນສິ່ງເຫຼົ່ານີ້ໄດ້? ໄປເຫັນໂດຍສະເພາະຄົນຕາຍ. ຍາດພີ່ນ້ອງໄຫ້ຫ່ວງຫາອາໄລນຳ ແລ້ວກໍຕາຍໄປ ແລ້ວກໍເຮັດຫຍັງບໍ່ໄດ້ ບໍ່ຮູ້ສຶກຫຍັງ ໝົດຄ່າຊີ້ນະ ກໍບໍ່ມັກອີກ. ເຮັດຈັ່ງໃດຈັ່ງຊິຂ້າມພົ້ນສິ່ງເຫຼົ່ານີ້ໄດ້? ກໍ ໂອ້ ມາຈາກການເກີດນີ້ເອງ. ການເກີດມາຈາກໃສບັດນີ້? ການເກີດມາຈາກພົບ. ພົບມາຈາກໃສບັດນີ້? ໂອ້ ໄລ່ໄປມາຈາກຕັນຫາ ຄວາມທະຍານຢາກ. ຕັນຫາມາຈາກໃສບັດນີ້? ມາຈາກອຸປາທານ. ໂອ້ ອຸປາທານມາຈາກໃສ? ອຸປາທານມາຈາກໃສບັດນີ້? ມາຈາກສະລາຍະຕະນະ. ສະລາຍະຕະນະມາຈາກໃສ? ຜັດສະ. ມາຈາກຜັດສະ. ຜັດສະມາຈາກໃສ? ເອົາ ມາຈາກເວທະນາ. ເວທະນາມາຈາກໃສ? ເວທະນາມາຈາກຜັດສະ. ຜັດສະມາຈາກໃສ? ມາຈາກສະລາຍະຕະນະ. ສະລາຍະຕະນະມາຈາກໃສ? ມາຈາກນາມຮູບ. ນາມຮູບມາຈາກໃສ? ມາຈາກວິນຍານ. ໂອ້ ເມື່ອມີວິນຍານກໍຈະມີນາມຮູບ, ເມື່ອມີນາມຮູບຈະມີວິນຍານ. ພິຈາລະນາເອີ້ນວ່າປະຕິດຈະສະມຸບບາດນະ. ເຫັນຄວາມເກີດຕໍ່ເນື່ອງ ຕໍ່ເນື່ອງກັນ ເປັນເຫດເປັນປັດໄຈ, ເມື່ອມີສິ່ງນີ້ກໍມີສິ່ງນີ້ ສືບຕໍ່ເນື່ອງກັນ. ເພິ່ນພິຈາລະນາແນວນັ້ນ ເພິ່ນຄືໄດ້ເປັນພະພຸດທະເຈົ້າ ຕັດສະຮູ້? ເອົາ ພິຈາລະນາ ພິຈາລະນາຢ່າງຕໍ່ເນື່ອງເດ້ຂ້ານ້ອຍ. ບັດເຮົາພິຈາລະນາຕາມເພິ່ນ ເຮົາຄືບໍ່ໄດ້. ໂອ້ ເປັນອີສັງຈັ່ງນີ້? ເພິ່ນເປັນຜູ້ມີປັນຍາ ປັນຍາສຽບແຫຼມ. ໂອ້ ສັ່ງສົມມາຫຼາຍຂ້ານ້ອຍ. ໂອ້ ປັນຍາຄືກັນຢູ່ ແຕ່ວ່າປັນຍາຂອງເຮົາມັນບໍ່ແຫຼມຄົມ. ໂອ້ ພ້າມັນປູນະໜ້ອຍ. ອາຈານໄປຕັດໄມ້ນີ້ນະ ຕ້ອງໃຊ້ຄວາມພຽນພໍຄວນ. ແມ່ນ. ຄັນພ້າເຂົ້າຝົນມາດີ ຕັດປຸດບາດໜຶ່ງສອງບາດກໍຂາດ ວ່າຊັ້ນ. ໂດຍ ແຕ່ວ່າຄັນພ້າບໍ່ເຂົ້ານີ້ ພ້າປູນີ້ໜ້ອຍ. ລະຫວ່າງເພິ່ນກັບເຮົາ ໃຜຄິດເລິກເຊິ່ງກວ່າກັນ? ຮະ? ເພິ່ນແຫຼະຂ້ານ້ອຍຄິດເລິກເຊິ່ງກວ່າ. ແມ່ນບໍ່? ຂ້ານ້ອຍຄິດວ່າບາງທີນີ້ເພິ່ນເວົ້າພາສາທຳມະດາ. ໂດຍ ແຕ່ເຮົາພັດບໍ່ຍອມຮັບວ່າມັນແມ່ນ. ບາງທີເພິ່ນເວົ້າທຳມະດາ ແຕ່ເຮົາວ່າມັນ ໂອ້ຍ ບໍ່ຍອມຮັບ ມັນບໍ່ແມ່ນ. ມັນແມ່ນ ມັນກໍເລີຍບໍ່ເຖິງຊ້ຳ ທັງທີ່ວ່າເພິ່ນເວົ້າງ່າຍໆ ແຕ່ເຮົາພັດວ່າບໍ່ແມ່ນ. ເຮົາກໍເລີຍບໍ່ບັນລຸຫຍັງ. ເຮົາ ປັນຍາເຮົາຍັງບໍ່ທັນໄດ້ເລິກເຊິ່ງພໍຂ້ານ້ອຍ. ອໍ ເພິ່ນນັ້ນເຫັນສ່ຳນັ້ນແຫຼະ ປັນຍາ. ເວົ້າງ່າຍໆ ປັນຍານີ້ ມີປັນຍາຫຼາຍເລີຍ ພິຈາລະນາຕົວໃດຕົວໜຶ່ງນີ້ ມັນຈະທົ່ວວູບໄປເລີຍນະຂ້ານ້ອຍ. ທົ່ວເຖິງເລີຍ. ແຕ່ວ່າເຮົານີ້ປັນຍາໜ້ອຍ ມັນບໍ່ທົ່ວເຖິງ. ມັນໄດ້ແຕ່ສະເພາະບາງຢ່າງຊີ້ນະຂ້ານ້ອຍ. ແລ້ວກໍປັນຍາເພິ່ນສຽບແຫຼມຕັດປຸດເລີຍ. ຂອງເຮົານີ້ມັນປູ ຟັນຈົນເມື່ອຍກໍຍັງບໍ່ຂາດ. ໂອ້ ກໍເລີຍແຕກຕ່າງກັນຂ້ານ້ອຍ. ເພາະສະນັ້ນເພິ່ນຈຶ່ງບອກວ່າໃຫ້ຟັງທຳ ໃຫ້ພິຈາລະນາທຳ ປະພຶດປະຕິບັດທຳ ເພື່ອໃຫ້ປັນຍານີ້ມັນແຫຼມຄົມ. ປັນຍາສຽບແຫຼມກໍຈະຕັດປຸດໆໆເລີຍຂ້ານ້ອຍ. ກໍຈະແຕກຕ່າງກັນກັບເຮົາແຫຼະຂ້ານ້ອຍ. ຫຼັງຈາກນັ້ນເພິ່ນພິຈາລະນາໄປ ກໍສຸດທ້າຍກໍໄດ້ຕັດສະຮູ້ຂ້ານ້ອຍ. ອັນນີ້ເວົ້າລວບລັດຕັດຕອນເນາະ. ໄດ້ຕັດສະຮູ້ ພໍຕັດສະຮູ້ແລ້ວເພິ່ນກໍມີການພິຈາລະນາອີກວ່າ ໂອ້ ຄ້າຍໆເໝືອນພະພຸດທະເຈົ້າຂອງເຮົາ. ພະພຸດທະເຈົ້າເຮົາກໍພິຈາລະນາວ່າ ໂອ້ ທຳທີ່ຕັດສະຮູ້ນີ້ ເປັນຂອງທີ່ລະອຽດເລິກເຊິ່ງ ຊິ ເພິ່ນຊິຟັງຮູ້ເລື່ອງບໍ່? ໂອ້ ແມ່ນ. ທ້າວມະຫາພົມກໍມາອາລາທະນາອີກເດ້ຂ້ານ້ອຍ. ອໍ ເພິ່ນກໍປະຕິເສດໄປເຖິງສອງເທື່ອ. ເທື່ອທີສາມ ພົມອາລາທະນາເພິ່ນກໍ ແລ້ວກໍໃຫ້ຂໍ້ຄິດວ່າ ຄົນທີ່ມີກິເລດໃນດວງຕາຍັງນ້ອຍ ກໍພໍຊິຮູ້ ພໍເຂົ້າໃຈໄດ້. ເພິ່ນກໍຈະໄປສະແດງທຳໂປດໃຜນໍ ກໍເລີຍເຫັນພະລາຊະໂອລົດຂອງເພິ່ນ. ອໍ ຊື່ວ່າອີ່ຫຍັງ? ຊື່ວ່າທັນດະນະ ທັນດະ ແລ້ວກະຖືວ່າອີກອົງໜຶ່ງຊື່ວ່າຈັ່ງໃດເນາະ? ຈຳບໍ່ໄດ້ຊ້ຳ. ທັນດະ ອົງໜຶ່ງນະຊື່ວ່າທັນດະ ແລະ ອີກອົງໜຶ່ງນະຊື່ວ່າ ແນ່ ຈຳບໍ່ໄດ້. ບໍ່ໄດ້ ເອົາເປັນວ່າຈຳບໍ່ໄດ້ ຂໍອະໄພເນາະ. ຜູ້ໜຶ່ງນະເປັນພະລາຊະໂອລົດຂອງເພິ່ນ ຜູ້ໜຶ່ງນະເປັນໂອລົດຂອງປຸໂລຫິດ ເປັນລູກຂອງປຸໂລຫິດ. ອໍ ສອງອົງນີ້ນີ້ຈະເອີ້ນວ່າຈະມີສະຕິມີປັນຍາ ສາມາດຮູ້ແຈ້ງເຂົ້າໃຈໄດ້ ຈະໄປສະແດງທຳໃຫ້ຟັງກ່ອນ. ແລະ ສອງອົງນີ້ກໍຈະເປັນອັກຄະສາວົກເດ້ຂ້ານ້ອຍ ສາວົກຊ້າຍຂວາ. ກໍແຕກຕ່າງກັບພຸດທະເຈົ້າຂອງເຮົາເນາະ ຜູ້ທີ່ໄດ້ຟັງທຳກ່ອນໝູ່ຄືພະອັນຍາກົນທັນຍະ. ແຕ່ວ່າພັດບໍ່ແມ່ນອັກຄະສາວົກ ອັກຄະສາວົກພັດພະມະຫາໂມກຄັນລານະ ພະສາລີບຸດ ແຕ່ວ່າອົງນີ້ຟັງທຳກ່ອນໝູ່ອີກ ແລະກະເປັນອັກຄະສາວົກອີກຂ້ານ້ອຍ. ແຕກຕ່າງກັນ ສົມເຫດສົມຜົນ ສົມເຫດສົມຜົນ ເພາະຟັງກ່ອນໝູ່ເລີຍ. ແລ້ວກໍມີປັນຍາຫຼາຍ. ເນາະ ຫຼັງຈາກນັ້ນກໍມີອຸປັດຖາກອີກຂ້ານ້ອຍ ຊື່ວ່າອະໂສກະ ເປັນອຸປັດຖາກຂອງເພິ່ນ. ລືມເວົ້າເລື່ອງຕັດສະຮູ້ ເພິ່ນຕັດສະຮູ້ຢູ່ໃຕ້ຕົ້ນໄມ້ຫຍັງຂ້ານ້ອຍ ພະວິປັດສີນີ້? ບໍ່ແມ່ນໄມ້ແຄຝອຍບໍ່? ອໍ ໂດຍ ແມ່ນໆໆ ແມ່ນຕົ້ນແຄຝອຍ. ຈື່ໄດ້ ເຫັນມະຫາປັນຍາຢູ່ໃຕ້ຕົ້ນໂພ ໄມ້ແຄຝອຍ ຕົ້ນແຄຝອຍ. ບັດນີ້ພໍເພິ່ນຕັດສະຮູ້ໃຕ້ຕົ້ນແຄຝອຍ ຕົ້ນແຄຝອຍກໍຈະຖືກເອີ້ນຊື່ວ່າຈັ່ງໃດຂ້ານ້ອຍ? ໂພທິ. ຕົ້ນໂພທິ. ແລ້ວຕົ້ນແຄໄຟອື່ນໆທີ່ເພິ່ນບໍ່ໄດ້ນັ່ງຕັດສະຮູ້ນີ້ ຈະເອີ້ນວ່າຕົ້ນໂພຢູ່ບໍ່? ເອີ້ນຄືກັນ. ຮະ? ເອີ້ນ ເພາະວ່າມັນເປັນປະເພດດຽວກັນ. ປະເພດດຽວກັນ. ຕົ້ນໂພຢູ່ເມືອງລາວກໍຍັງເອີ້ນຕົ້ນໂພເດ້. ແຕ່ວ່າຕົ້ນໂພຢູ່ອິນເດຍກໍເອີ້ນຕົ້ນໂພ. ອັນນີ້ເອີ້ນວ່າຕາມຄວາມເຂົ້າໃຈຂອງຄົນໂດຍສ່ວນຫຼາຍ ເມື່ອຕົ້ນນີ້ມີຊື່ເອີ້ນວ່າຊື່ນີ້ກໍຈະເອີ້ນຕາມໆກັນ. ແມ່ນ. ເຫັນຄືກັນກໍຈະເອີ້ນຕາມໆກັນ. ແມ່ນ. ແຕ່ຖ້າຈະເວົ້າຕາມຫຼັກຄວາມເປັນຈິງເດ້ ຂະນ້ອຍ ຕົ້ນນັ້ນເປັນຕົ້ນໂພບໍ່? ຕົ້ນທີ່ບໍ່ໄດ້ນັ່ງຕັດສະຮູ້ນັ້ນຈະເປັນຕົ້ນໂພຄືກັນບໍ່? ເປັນແຫຼະ ໃນຍຸກປັດຈຸບັນເຂົາເອີ້ນຄືກັນເບິດ. ໂອ້ ຕົ້ນໂພຢູ່ເມືອງລາວກັບຕົ້ນໂພຢູ່ອິນເດຍກໍຕົ້ນໂພຄືກັນ. ຕົ້ນໂພອັນດຽວກັນ. ເອີ. ເອີ ອັນນີ້ເວົ້າຕາມຊື່ເດ້ ຂະນ້ອຍ. ເວົ້າຕາມຊື່. ເວົ້າຕາມຊື່ ແຕ່ຖ້າເວົ້າຕາມສະພາວະ ຕາມສິ່ງທີ່ເຮົາຄວນເຄົາລົບນີ້ກະ ມັນກໍຈະຄົນລະຕົ້ນ. ຢ່າງເຊັ່ນວ່າຕົ້ນໂພຂອງເຮົານີ້ນະ ທົ່ວໄປກໍຈະເອີ້ນວ່າຕົ້ນໂພ ຕົ້ນໂພ. ແຕ່ຖ້າຈະເວົ້າຕາມຫຼັກຄວາມເປັນຈິງແລ້ວ ມີຊື່ເອີ້ນຕ່າງຫາກເດ້ ຂະນ້ອຍ. ສີມະຫາໂພ. ບໍ່ແມ່ນ ຂະນ້ອຍ. ຕົ້ນອະສັດຖະພຶກ. ຕົ້ນອະສັດຖະ. ອະສັດຖະພຶກ. ໂດຍ. ອະສັດຖະ ໂພພຶກ. ບາງຄົນກໍຕື່ມໃສ່ໂພພຶກເຂົ້າໄປ. ໂດຍ. ແຕ່ພໍມານັ່ງຕັດສະຮູ້ແລ້ວກໍເລີຍຊິເອີ້ນວ່າຕົ້ນໂພ. ເມື່ອຕັດສະຮູ້ແລ້ວເປັນຕົ້ນໂພແລ້ວກໍຈະເປັນປະລິໂພຄະເຈດີ. ສະຖານທີ່ທີ່ພະສຳມາສຳພຸດທະເຈົ້າ ເປັນ ໄດ້ໃຊ້ສອຍ ໜຶ່ງໃນສີ່ເຈດີເນາະ. ໂດຍ. ກໍເປັນສະຖານທີ່ທີ່ຄວນແກ່ການເຄົາລົບຂາບໄຫວ້ ກໍບໍ່ໄດ້ເຄົາລົບຕົ້ນໄມ້ ແຕ່ວ່າເຄົາລົບເຖິງຄຸນຂອງພະສຳມາສຳພຸດທະເຈົ້າວ່າ ເອີ ເພິ່ນໄດ້ປະທັບນັ່ງໃຊ້ສອຍຈັ່ງຊີ້ ແລ້ວຈະໄປທຳລາຍບໍ່ໄດ້ເດ້ ຂະນ້ອຍ. ເປັນຫຍັງ? ເໝືອນກັບໃນອັດຖະກະຖາເພິ່ນວ່າ ເໝືອນກັບທຳຮ້າຍພະພຸດທະເຈົ້າ. ແຕ່ວ່າຢູ່ບ້ານເຮົາຢູ່ເມືອງລາວ ຖ້າວ່າຕົ້ນທີ່ບໍ່ໄດ້ເອົາໄປຈາກອິນເດຍ ບໍ່ໄດ້ເປັນລູກເປັນຫຼານຂອງຕົ້ນໂພທີ່ປະທັບນັ່ງຕັດສະຮູ້ ເກີດທົ່ວໄປໂດຍທຳມະຊາດ ກໍບໍ່ເປັນຫຍັງ ຂະນ້ອຍ. ມັນຄົນລະສ່ວນກັນ ເຖິງຈະເອີ້ນວ່າຕົ້ນໂພເອີ້ນກໍຈິງ ຂະນ້ອຍ ແຕ່ຈະໃຫ້ເອີ້ນຕາມຖືກຫຼັກຈິງໆ ກໍເອີ້ນວ່າອະສັດຖະພຶກ ຕົ້ນອະສັດຖະ. ແຕ່ວ່າກໍຄົງ ອະສັດຖະແປວ່າຫຍັງນະ? ອະສັດຖະ ສັດຖະ ຈຳສັບບໍ່ໄດ້ ຂະນ້ອຍ ວ່າມັນສະກົດແບບໃດ. ຄຳສັບບາລີນີ້ສຽງແບບດຽວກັນຢູ່ ແຕ່ວ່າສະກົດຄົນລະໂຕ ຢ່າງເຊັ່ນ ຕົວ ສ ຕົວ ສ ນີ້ນະ ມັນສະກົດຕ່າງກັນ ແຕ່ຄຳແປກໍຈະຕ່າງກັນ. ດຽວຈະໄປຄົ້ນມາເບິ່ງອີກ. ໂອເຄ ກໍຈະແຕກຕ່າງກັນນະ. ແຕ່ວ່າຈະໄປໃຫ້ຄົນເອີ້ນນີ້ກໍຄົງຈະຍາກນະ ເພາະວ່າເຂົາເອີ້ນຕົ້ນໂພມານານແລ້ວ ແບບນີ້ກໍເຫັນວ່າຕົ້ນໂພທັນທີເລີຍນະ. ແຕ່ສຳລັບຜູ້ໃດສຶກສາກໍຂໍໃຫ້ເຂົ້າໃຈວ່າ ຖ້າວ່າຕົ້ນໃດທີ່ເພິ່ນບໍ່ໄດ້ປະທັບນັ່ງຕັດສະຮູ້ ກໍຈະບໍ່ຊື່ວ່າຕົ້ນໂພນະ. ໂດຍ ຫຼັງຈາກຕັດສະຮູ້ແລ້ວກໍເຜີຍແຜ່ຫຼັກທຳ. ເພິ່ນໃຊ້ເວລາຈັກປີເຜີຍແຜ່ທຳ? ໂອ້ ຈົນຕະຫຼອດອາຍຸຂອງເພິ່ນ 80,000 ປີນະ. ອໍ 80,000 ປີ. ແລ້ວກໍມີການປະຊຸມສາວົກສາມຄັ້ງ. ປະຊຸມຄັ້ງທີໜຶ່ງນີ້ 186,000 ອົງ ມີແຕ່ເປັນພະອະລະຫັນທັງນັ້ນ. ແລ້ວປະຊຸມນີ້ກໍແບບວ່າບໍ່ໄດ້ນັດໝາຍ ເໝືອນກັບພະພຸດທະເຈົ້າຂອງເຮົາ. ເອີ້ນວ່າໃຫ້ໂອວາທະປາຕິໂມກຄືກັນ. ໂດຍ ປະຊຸມເທື່ອທີສອງນີ້ 100,000 ອົງ, ປະຊຸມເທື່ອທີສາມນີ້ 80,000 ອົງ. ປະຊຸມກັນຈະມີຢູ່ສາມຄັ້ງ. ໂອ້ ຈື່ດີເນາະ. ແຕ່ວ່າພະພຸດທະເຈົ້າຂອງເຮົານີ້ປະຊຸມຈັກເທື່ອຂະນ້ອຍ? ຈັກແລ້ວ ບໍ່ຮູ້ຄືກັນ. ໂອວາທະປາຕິໂມກເທື່ອດຽວຕົວະ. ໂດຍ. ຄືມາປະຊຸມໜ້ອຍແທ້? ອາຍຸໜ້ອຍເດ້. ໂອ້ ແລ້ວພິກຂຸປະຊຸມນີ້ເທົ່າໃດຂະນ້ອຍ? 1,250 ອົງ. 1,250 ອົງ ໜ້ອຍກວ່າໝູ່ເນາະ. ໄລ່ຕາມລຳດັບນະຂະນ້ອຍ. ພະພຸດທະເຈົ້າວິປັດສີ 80,000 ອາຍຸ 80,000, ພະພຸດທະເຈົ້າສິຂີອາຍຸ 70,000, ພະພຸດທະເຈົ້າເວດສະພູ 60,000, ມາພະພຸດທະເຈົ້າກະກຸສັນທະ 40,000, ພະພຸດທະເຈົ້າໂກນາຄະມະນະ 30,000, ພະພຸດທະເຈົ້າກັດສະປະ 20,000 ອາຍຸ 20,000. ໂອ້ ຈື່ດີ ຈື່ດີ. ພໍມາຮອດ ເຮົາເດ້ ຍຸກເຮົານີ້ 100 ປີ. ພ້າ ຄືແຕກຕ່າງກັນຫຼາຍຄັກແທ້ຂະນ້ອຍ ຍຸກພະພຸດທະເຈົ້າຂອງເຮົາຫັ້ນນະ. ແຕກຕ່າງຈົນຂະນ້ອຍບໍ່ເຊື່ອ. ໝາຍຄວາມວ່າບໍ່ເຊື່ອຍຸກກ່ອນໆນີ້ ບໍ່ເຊື່ອຍຸກກ່ອນ ຄືຊິໂພດແທ້ເນາະ. ມັນ ເພິ່ນອາຍຸຍືນໂພດ. ບໍ່ເຊື່ອປານໃດ ເພາະວ່າຢູ່ໃນໂລກເຮົາຄືກັນນີ້ບໍ່ ກໍສົງໄສຢູ່. ໃນໂລກດຽວກັນນີ້ບໍ່ ຫຼືວ່າໂລກອື່ນບໍ່ ກໍສົງໄສຢູ່. ໂດຍ ໂລກນີ້ກໍຈະມີອາຍຸຄືກັນໃດຂະນ້ອຍ ເກີດດັບ ເກີດດັບຄືກັນ. ເກີດດັບ ເກີດດັບ. ໂດຍ ສະພາບບັນຍາກາດກໍແຕກຕ່າງກັນ ແລ້ວການສັ່ງສົມບຸນມາກໍແຕກຕ່າງກັນຂະນ້ອຍ. ສະພາບພູມິອາກາດແຕກຕ່າງກໍທຳໃຫ້ແຕກຕ່າງ ຢ່າງເຊັ່ນ ອາຍຸຍືນກວ່າ. ໂດຍ ໃນໂຊນຂອງເຮົານີ້ກໍອີກແບບໜຶ່ງ ໃນໂຊນຢູໂຣບນີ້ ຜິວພັນເຂົາກໍຈະອີກແບບໜຶ່ງ ຮູບຮ່າງລັກສະນະໜ້າຕາກໍອີກແບບໜຶ່ງໃດຂະນ້ອຍ. ສະພາບບັນຍາກາດຂອງເຂົາມັນແຕກຕ່າງກັບເຮົາຂະນ້ອຍ. ເພາະສະນັ້ນໃນຍຸກຂອງເພິ່ນກໍຊິແຕກຕ່າງກັບຂອງເຮົາ ເພາະສະນັ້ນກໍອາຍຸກໍຈະແຕກຕ່າງ. ແຕ່ວ່າຄັນຊິວ່າບໍ່ເຊື່ອກໍເປັນຕາເຊື່ອຢູ່ ເພາະວ່າ ການຄົ້ນພົບໃນຍຸກປັດຈຸບັນ ມັນຈະມີບາງອັນນັ້ນ ບາງຄົນເຂົາເຈົ້າເຮັດສາລະຄະດີ ເຂົາເຫັນເມືອງໃນຍຸກບູຮານບໍ ຄົ້ນພົບຢູ່ໃນມະຫາສະໝຸດບໍ ຫຍັງຕ່າງ ໃນທະເລບໍ ບາງແຫ່ງນະ. ອໍ ເມືອງບູຮານທີ່ເຮົາອາດບໍ່ເຄີຍພົບເຫັນ ແຕ່ວ່ານັກວິທະຍາສາດຍຸກໃໝ່ ນັກດຳນ້ຳບໍ ຫຍັງຕ່າງໆ ເຂົາໄປເຫັນ. ໂດຍ ຖ້າໄປຍ້ອນອະດີດເບິ່ງປະຫວັດນະ ຈັກເກີດມາແຕ່ຍຸກໃດກໍບໍ່ຮູ້. ສະນັ້ນມີຄວາມເປັນໄປໄດ້ວ່າເພິ່ນອາດຈະຢູ່ໃນໂລກເຮົານີ້ ໃນຫຼາຍໆໝື່ນປີ ໝື່ນກັບໝື່ນກັນຜ່ານມາ ຫຼາຍກັບຫຼາຍກັນຜ່ານມາ. ນັກວິທະຍາສາດເຂົາເບິ່ງ ເຂົາມີເຄື່ອງອີ່ຫຍັງ ເອີ້ນວ່າສະແກນເນາະ. ເຂົາກວດ ຮູ້ວ່າອາຍຸຂອງຫີນກ້ອນນີ້ ອາຍຸຂອງຊາກອີ່ຫຍັງເຫຼົ່ານີ້ນີ້ ມີອາຍຸເທົ່ານັ້ນເທົ່ານີ້ລ້ານປີ ກໍຍັງຮູ້ແມ່ນບໍ່ລະ? ແມ່ນແຫຼະ. ກໍມີຄວາມເປັນໄປໄດ້. ມັນກໍບໍ່ໄດ້ໝາຍຄວາມວ່າສິ່ງໃດທີ່ເຮົາບໍ່ທັນຮູ້ ບໍ່ທັນເຫັນ ບໍ່ທັນພົບພໍ້ດ້ວຍຕົວເຮົາເອງຈະບໍ່ມີ. ມັນອາດຈະເປັນຍ້ອນຄວາມສາມາດເຮົາບໍ່ເຖິງກໍໄດ້. ໂດຍ ເໝືອນຄົນຕາບອດ. ແມ່ນ. ຄົນຕາບອດນີ້ແນມເຫັນຕາເວັນບໍ່? ກໍບໍ່ເຫັນ. ແນມເຫັນເດືອນບໍ່ຂ້ານ້ອຍ? ບໍ່ເຫັນ. ແຕ່ແນມເຫັນເຮືອນຊານບ້ານຊ່ອງບໍ່? ບໍ່ເຫັນ ແຕ່ຫາກ ແຕ່ມັນມີບໍ່? ສິ່ງທີ່ບໍ່ເຫັນກໍມີ. ນັ້ນລະຂ້ານ້ອຍ. ກະຖືວ່າມາຮອດຕັດສະຮູ້ແລ້ວຂ້ານ້ອຍ ເຜີຍແຜ່ຫຼັກທຳ ແລ້ວກະສົມຄວນແກ່ອາຍຸເພິ່ນກັບປະລິນິບພານໄປ. ແລ້ວການປະລິນິບພານຂອງພຸດທະເຈົ້າອາຍຸຍືນນີ້ ພະບໍລົມສາລີລິກະທາດນີ້ກໍຈະແຕກຕ່າງກັນ. ແຕກຕ່າງກັນ ເພາະວ່າພະພຸດທະເຈົ້າທີ່ມີອາຍຸຍືນນີ້ ຜູ້ຄົນທັງຫຼາຍໃນສະຖານທີ່ນັ້ນກໍຈະໄດ້ເຫັນແທບທຸກຄົນຂ້ານ້ອຍ. ໄດ້ມີອາຍຸທັນເຫັນເພິ່ນແທບທຸກຄົນ. ເພາະສະນັ້ນເມື່ອເວລາປະລິນິບພານນີ້ ພະອະທິຖານຂອງເພິ່ນ ຫຼືວ່າພະບໍລົມສາລີລິກະທາດນີ້ກໍຈະລວມກັນເປັນແທ່ງດຽວ ເໝືອນກັບແທ່ງທອງຄຳຂ້ານ້ອຍ. ໂອ້ ຈະບໍ່ກະຈັດກະຈາຍ ແລ້ວກະປະຊາຊົນທັງຫຼາຍກໍຈະກໍ່ສະຖູບັນຈຸໄວ້ ຜູ້ໃດຢາກຈະໄປເຄົາລົບເຂົ້າໄຫວ້ກໍໄປບ່ອນດຽວ. ແຕ່ລະສຳລັບພະພຸດທະເຈົ້າທີ່ມີພະຊົນມາຍຸນ້ອຍ ຢ່າງເຊັ່ນພະສຳມາສຳພຸດທະເຈົ້າຂອງເຮົານີ້ ຜູ້ຄົນເຫັນບໍ່ທັນໄດ້ທົ່ວເຖິງກັນໝົດ ເພິ່ນປະລິນິບພານກ່ອນແລ້ວ. ເພາະສະນັ້ນອະທິຖານຂອງເພິ່ນກໍເລີຍໄດ້ກະຈັດກະຈາຍໄປ ຢ່າງໜ້ອຍສຸດສ່ຳກັບເມັດຜັກກາດ ກະຈັດກະຈາຍໄປໃນທີ່ຕ່າງໆ ເພື່ອໃຫ້ມະນຸດ ແລະ ເທວະດາ ຫຼືວ່ານາກນີ້ໄດ້ເອົາໄປບູຊາໃນສະຖານທີ່ນັ້ນໆ ກະຈັດກະຈາຍກັນໄປ. ໂດຍ ເອົ້າ ກໍຄືຊິຈົບແລ້ວເນາະ ສຳລັບພຸດທະເຈົ້າພະວິປັດສີເນາະ ກໍໄດ້ເນາະ. ເລົ່າໄປຫຼາຍກໍແມ່ອອກ ເຂົາຜູ້ເຂົາເບິ່ງເຂົາກໍຊິບໍ່ເມື່ອຍເບິ່ງບໍ່ນະ. ບາງຄົນກໍຈຳໄດ້ ບາງຄົນກໍຈຳບໍ່ໄດ້. ບາງທີລາຍລະອຽດເກີນໄປກໍຟັງບໍ່ຮູ້ເລື່ອງ. ຟັງບໍ່ຮູ້ເລື່ອງ ແຕ່ວ່າກໍດີສຳລັບຜູ້ທີ່ມີຄວາມຈຳດີ. ມື້ອື່ນເຮົາຈະ ຄັນມີເວລາເນາະ ເວລາອຳນວຍ ບໍ່ໄດ້ມີກິດທຸລະໄປທາງອື່ນ ກໍອາດຈະມາໄລຟ໌ສົດ ເວົ້າເລື່ອງພະສູດຕໍ່ໄປອີກ ກໍດີ. ໂດຍ ເອົາ ບາດທີນີ້ ຂ້ານ້ອຍວ່າ ຄິດວ່າໜ້າຈະ ຍາດໂຍມໜ້າຈະມີຄຳຖາມ. ບໍ່ຄ່ອຍມີໃຜມີຄຳຖາມ ມີແຕ່ເບິ່ງຊື່ໆ. ບໍ່ ຕ້ອງໄປເບິ່ງຄອມເມັນຂ້ານ້ອຍ. ເຫັນຢູ່ ຂ້ານ້ອຍຈອເບິ່ງຄອມເມັນ ບໍ່ມີຄຳຖາມ. ດຽວຂ້ານ້ອຍຊິໄລ່ເບິ່ງຄຳຖາມ. ລອງເບິ່ງ. ຫຼືວ່າຜູ້ໃດບໍ່ທັນມີຢາກຖາມຕອນນີ້ກໍຖາມໄດ້ເນາະ ໃນຊ່ວງເວລາຈະຕອບ ເພາະວ່າຕອນນີ້ກໍໄດ້ອະທິບາຍເລື່ອງປະຫວັດຂອງພະສຳມາສຳພຸດທະເຈົ້າໄປແລ້ວ ທີ່ເຮົາໄດ້ສາທະຍາຍໄປຕັ້ງແຕ່ມື້ເລີ່ມຕົ້ນ ກໍສາທະຍາຍເລື່ອງມະຫາປະທານະສູດນີ້. ເລົ່າເຖິງປະຫວັດຂອງພະສຳມາສຳພຸດທະເຈົ້າແຕ່ລະພະອົງ ກໍຈະມີອາຍຸເທົ່ານັ້ນເທົ່ານີ້ ເກີດຢູ່ຫັ້ນ ຕັດສະຮູ້ຢູ່ຫັ້ນ ມີສາວົກ ມີອຸປະຖາກ ມີມານດາບິດາຢູ່ເມືອງນັ້ນເມືອງນີ້ ກໍຈະໄລ່ມາແບບນີ້ ເພື່ອໃຫ້ຮູ້ນະ ຂ້ານ້ອຍ. ອັນນີ້ກໍຄືເນື້ອຫາສາລະ. ເອົາເບິ່ງ ມີໃຜຖາມຫຍັງບໍ່? ບໍ່ມີ ບໍ່ມີ. ສະແດງວ່າຜູ້ຟັງມີປັນຍາແລ້ວ ມີປັນຍາເຂົ້າໃຈ ແຕ່ວ່າເຮົາມາເບິ່ງພໍໃຫ້ກຳລັງໃຈເປັນຂາເສຍໜ້ອຍໜຶ່ງ. ຜ່ານຕາເຫັນມີຄົນຄອມເມັນມາຍາວເຕີບຢູ່. ເຂົານ້ອມນະມັດສະການນະ ເຂົາບໍ່ໄດ້ຄອມເມັນ ເຂົານ້ອມນະມັດສະການຊື່ໆ. ຢູ່ໃນເຟສອາຈານກໍສາມາດ ໂອ້ຍ ຖາມມາແດ່ເດີ ຄອມເມັນມາແດ່. ຂ້ານ້ອຍເລື່ອນໄປກໍເຫັນແຕ່ເຟສຜູ້ດຽວນະ. ເອົ້າ ມັນລະບໍ່ ຍັງງົງຢູ່. ແມ່ຕູນ ນີ້ເຫັນແລ້ວຂ້ານ້ອຍ. ເຂົາວ່າຈັ່ງໃດ? ອັນລາວຊື່ຈັ່ງໃດນີ້ ເອກ ເອກບໍ່? ອ່ານວ່າເອກບໍ່? ຂ້ານ້ອຍຂໍຖາມພະອາຈານແດ່ ຂ້ານ້ອຍບໍ່ເຂົ້າໃຈ ມີສອງສຽງທີ່ເຂົ້າມາຫາແຕ່ເລື່ອງລາວໃຫ້ຜູ້ຂ້າໃຈຮ້າຍ ແລະ ຫາແຕ່ເລື່ອງລາວໃຫ້ຜູ້ຂ້າຮັບຜິດ ທຸກໆມື້ ຈົນຜູ້ຂ້າຊິບໍ່ມີສະຕິ ບໍ່ມີສະຕິ ບໍ່ມີສະມາທິ ເລື່ອງເຮັດວຽກເຮັດງານ ຫາເງິນຫາຄຳ ເພື່ອຕອບແທນບຸນຄຸນພໍ່ແມ່ ຄູບາອາຈານ ແລະ ເມຍກັບລູກຂ້ານ້ອຍ. ສອງສຽງນີ້ແມ່ນສຽງຫຍັງລະບັດນີ້? ຂ້ານ້ອຍບໍ່ເຂົ້າໃຈ. ມີສອງສຽງທີ່ເຂົ້າມາຫາ ແຕ່ເລື່ອງລາວໃຫ້ຜູ້ຂ້າໃຈຮ້າຍ. ຜູ້ຖາມມັນປົກກະຕິຢູ່ບໍ່ນີ້? ບໍ່ຈັກຄື ກັນ. ຄັນປົກກະຕິນີ້ຕ້ອງໃຊ້ພາສາທີ່ເຂົ້າໃຈງ່າຍ. ອັນນີ້ກໍເຂົ້າໃຈຍາກເດ້ເນາະ. ສອງສຽງນີ້ໝາຍເຖິງວ່າສຽງທິບ ຫຼືວ່າສຽງຄົນມາເວົ້າ. ຕ້ອງໃຊ້ຄຳຖາມເຂົ້າໃຈງ່າຍ. ຫຼືວ່າສຽງຄົນມາເວົ້າກວນ ເວົ້າໃສ່ຮ້າຍປ້າຍສີ ເວົ້າໃຫ້ໃຈຮ້າຍ ແລ້ວກໍເລີຍບໍ່ມີສະມາທິໃນການເຮັດວຽກເຮັດງານບໍ? ອັນນີ້ກໍ ອາຈານຊິຕອບຈັ່ງໃດກໍບໍ່ຮູ້ວ່າຊິຕອບ ບໍ່ຮູ້ເນາະ ຊິຕອບແລ້ວ ຈະແມ່ນສຽງຫຍັງ ສຽງດົນຕີ ຫຼືສຽງໝາເຫົ່າ ເຮົາກໍບໍ່ຮູ້. ແມ່ນສຽງໃດ ສຽງຄົນດ່າ ເຮົາກໍບໍ່ ໃນເມື່ອເປັນເຊັ່ນນີ້ແລ້ວ ຂ້ານ້ອຍຊິເຮັດຈັ່ງໃດຈັ່ງຊີ້ບໍ? ຄັນ ພໍຊິມີທາງອອກໃຫ້ເພິ່ນ. ຄັນແມ່ນເລື່ອງລາວ ເຂົາມາຫາເລື່ອງຫາລາວ ຖ້າບໍ່ເປັນຄວາມຈິງ ເຮົາກະ ຖ້າມີໂອກາດນະ ມີໂອກາດເຮົາກະຄວນຈະແກ້ໂຕ ຊີ້ແຈງໃຫ້ຟັງວ່າ ເລື່ອງລາວທີ່ເຈົ້າເຂົ້າໃຈຜິດນັ້ນນີ້ ມັນບໍ່ແມ່ນເດີ. ຄວາມຈິງເປັນແບບນີ້ ເຂົາກໍຈະໄດ້ເຂົ້າໃຈ ແລ້ວເຂົາຈະບໍ່ມາຫາເລື່ອງມາວ່າ. ບາງທີເຂົາອາດຈະມາກວນ ມາຫາເລື່ອງ. ຄັນເຮົາພໍຫຼີກໜີໄດ້ ເຮົາກໍຫຼີກໜີໄປ ບໍ່ໄປຫຍຸ້ງ ບໍ່ໄປຢູ່ໃກ້. ມັນຈະເຮັດໃຫ້ໃຈເຮົານີ້ ມັນເສຍສຸຂະພາບຈິດ. ຫຼືຫຼີກລ່ຽງບໍ່ໄດ້ເລີຍ ບັດນີ້ຈຳເປັນຕ້ອງພົບໜ້າພໍ້ຕາກັນ ບັດນີ້ເຮັດຈັ່ງໃດ? ຄັນພໍຍ້າຍງານໄດ້ກໍຍ້າຍຊະ ເພື່ອໃຫ້ຊີວິດເຈົ້າຂອງຜາສຸກເດ້ຂ້ານ້ອຍ. ເຮັດງານແຕ່ລະມື້ມີແຕ່ເລື່ອງທຸກອົກທຸກໃຈ ມັນກໍ ໂອ້ ຊີວິດຊິມາທຸກຢູ່ສ່ຳນີ້ບໍ ແມ່ນບໍ່ລະຂ້ານ້ອຍ? ຄັນພໍຍ້າຍການຍ້າຍງານໄດ້ ໄປເຮັດຢູ່ບ່ອນອື່ນກໍໄປເຮັດຢູ່ບ່ອນອື່ນ. ແຕ່ຖ້າມັນຫຼີກລ່ຽງບໍ່ໄດ້ ມັນເປັນຄົນໃນຄອບຄົວ ອັນນີ້ ໂອ້ ບາງເທື່ອມັນກໍ ຈຳເປັນ ຈຳເປັນ. ຄວາມທີ່ຈິງແລ້ວນີ້ ເຂົາເວົ້ານະ ສຽງຢູ່ປາກເຂົາເດ້ຂ້ານ້ອຍ. ບໍ່ໄດ້ຢູ່ ມັນມາກະທົບຫູເຮົາ ມັນກໍບໍ່ໄດ້ດັງຕະຫຼອດ. ແມ່ນ ມັນກໍດັບໄປ. ດັງແລ້ວກໍດັບໄປ ດັງແລ້ວກໍດັບໄປ. ຄັນເຮົາບໍ່ເກັບມາຄິດມາອັນນັ້ນ ປ່ອຍຜ່ານໄປເໝືອນລົມເໝືອນແລ້ງ ມັນກໍບໍ່ໄດ້ມີອິດທິພົນຕໍ່ໃຈຂອງເຮົາ. ເໝືອນກັບເຮົາຂີ່ລົດໄປ ເຮົາໄດ້ຍິນສຽງນົກສຽງກາຕາມຫົນທາງນະຂ້ານ້ອຍ. ເຮົາກໍຍັງບໍ່ໄດ້ເກັບມາຄິດ ມັນກໍບໍ່ໄດ້ມີຜົນຕໍ່ໃຈເຮົາ ແມ່ນບໍ່ລະ? ມີຜົນ. ຄັນເຮົາພະຍາຍາມວາງໃຈແບບນັ້ນ ວ່າເຂົາບໍ່ໄດ້ເວົ້າໃຫ້ເຮົາ ເຂົາບໍ່ໄດ້ດ່າເຮົາ ຫຼືເຂົາເວົ້າໄປ ເຮົາບໍ່ເກັບມາຄິດ ຜ່ານໄປເໝືອນກັບເຮົາໄດ້ຍິນສຽງນົກ ສຽງໝາເຫົ່າ ສຽງນັ້ນສຽງນີ້ ແລ້ວກໍປ່ອຍຜ່ານໄປ ກໍຈະບໍ່ມີຜົນຕໍ່ໃຈ ກໍບໍ່ຕ້ອງເກັບມາຄິດ. ເລື່ອງໃດທີ່ຈະສຳຄັນ ທີ່ຈະກະທົບກັບຊີວິດຂອງເຮົາຈິງໆ ຫາເງິນຫາຄຳຈັ່ງໃດນັ້ນນີ້ ຈັ່ງຄ່ອຍມາຄິດພິຈາລະນາ. ເລື່ອງໃດທີ່ມັນເສຍສຸຂະພາບຈິດ ກໍບໍ່ຕ້ອງໄປຄິດ ບໍ່ຕ້ອງໄປສົນໃຈເນາະ ບໍ່ຕ້ອງໄປສົນໃຈ. ແລ້ວກະຕອບໃຫ້ສ່ຳນັ້ນ. ອາຈານມີຫຍັງຊິແນະນຳເພິ່ນໄປບໍ່ຂ້ານ້ອຍ? ສຽງ ກໍເລື່ອງຂອງສຽງ ເຖິງແມ່ນວ່າເຮົາບໍ່ຕັ້ງໃຈຟັງ ເຮົາກໍໄດ້ຍິນ. ໂດຍ ກໍປ່ອຍໃຫ້ມັນເປັນເລື່ອງທຳມະດາ. ຄັນພິຈາລະນາໄດ້ກໍໄດ້ຍິນພຽງແຕ່ວ່າໄດ້ຍິນ. ພະພຸດທະເຈົ້າເພິ່ນກໍສອນໃຫ້ໄດ້ຍິນພຽງແຕ່ໄດ້ຍິນເນາະ. ແລ້ວກໍບໍ່ຕ້ອງເອົາມັນ ປ່ອຍໂອກາດມັນ ໃຫ້ມັນເຂົ້າໄປສູ່ຈິດໃຈ ທຳລາຍຈິດໃຈຂອງເຮົາ. ໄດ້ຍິນເນາະ ໄດ້ຍິນເນາະ ພິຈາລະນາທຳແບບນີ້ ໄດ້ຍິນເນາະ ໄດ້ຍິນເນາະ. ສຽງອັນນັ້ນກໍບໍ່ມີຄວາມໝາຍຫຍັງເລີຍ. ຖ້າວ່າສຽງດີ ເຮັດໃຫ້ເຮົາມີກຳລັງໃຈ ເວົ້າໃນທາງທີ່ດີສຳລັບເຮົາ ຕໍ່ເຮົາ ເຮົາກໍຟັງ. ສຽງຕົວອື່ນກໍເປັນພຽງຕັ້ງແຕ່ລົມຜ່ານມາ ເປັນພະລັງງານອັນໜຶ່ງ ຜ່ານມາແລ້ວກໍຜ່ານໄປ ມັນກໍດັບ. ແຕ່ຖ້າເຮົາໄປຍຶດໃນສຽງທີ່ເຂົາເວົ້າກັບເຮົານະ ມັນກໍເປັນທຸກ. ສົມມຸດວ່າເຂົາຕັ້ງໃຈດ່າເຮົາເພື່ອຢາກໃຫ້ເຮົາເປັນທຸກນີ້ ເຮົາເປັນທຸກນັ້ນ ສະແດງວ່າເຂົາຊະນະເຮົາແລ້ວນະ. ໂດຍ ໂດຍ ເຂົາຊະນະເຮົາ ບັດນີ້ເຮົາບໍ່ໃຫ້ຫົວມັນຊະນະແລ້ວ ມັນຢາກໃຫ້ເຮົາເຈັບໃຈ ເຮົາເຮັດເສີຍ ເສີຍ ມັນກໍເຈັບບັດນີ້. ແມ່ນໆ ມັນກໍ ໂອ້ ເພິ່ນ ລາວຄືເກັ່ງແທ້ ດ່າຈັ່ງໃດກໍບໍ່ຄຽດນີ້ ສະແດງເຮົາຊະນະ. ໝໍທີ່ມັນດ່າກໍເສຍພະລັງງານຊື່ໆ ເຮົາກໍສະບາຍກັນນະ. ຂ້ານ້ອຍເຫັນບາງເທື່ອເວົ້າເລື່ອງຂໍ້ທຳ ຂໍ້ວິໄນ ບາງເທື່ອເວົ້າເລື່ອງຫຼັກທຳມະບາງຢ່າງ ມັນກໍຊິຂັດໃຈຍາດໂຍມ. ຢ່າງເຊັ່ນ ຜູ້ທີ່ເຂົາເຮັດຜິດຫັ້ນນະ ເຂົາກໍວ່າເຮົາວ່າໃຫ້ເຂົາ. ຢ່າງເຊັ່ນ ຂ້ານ້ອຍເວົ້າເລື່ອງອັນການຕີໄກ່ນະ ມັນກໍເປັນການບຽດບຽນສັດ ໂທດຂອງການບຽດບຽນເປັນຈັ່ງໃດ ທຳໃຫ້ມີໂລກໄພໄຂ້ເຈັບ ອັນນີ້ເຂົາຖາມຄຳຖາມມານະ ຂ້ານ້ອຍກໍອະນຸເຄາະຕອບໄປ. ໂອ້ຍ ບໍ່ຖືກໃຈຜູ້ຕີໄກ່ບາດນີ້. ແຕ່ວ່າຜູ້ຕີໄກ່ບາງຄົນເຂົາກໍ ຂ້ານ້ອຍພໍຮູ້ພໍເຂົ້າໃຈຢູ່ ແຕ່ວ່າມັນຈຳເປັນ ອັນນີ້ກໍບໍ່ໄດ້ວ່າເນາະ. ທີ່ຈິງນະ ເວລາເຮົາເວົ້າທຳມະໃນນີ້ ເຮົາບໍ່ໄດ້ບອກຊື່ວ່າເຈົ້າ ແມ່ນ ຊື່ນັ້ນຊື່ນີ້ ແມ່ນ ເຈົ້າກໍຊິມາຄຽດໃຫ້ພະຊະ. ພະບໍ່ໄດ້ບອກວ່າບັກອັນນັ້ນບັກອັນນີ້ ຊື່ນັ້ນຊື່ນີ້ ບໍ່ໄດ້ວ່າ. ບາງຄົນນີ້ວາງໃຈບໍ່ເປັນຫັ້ນນະ ທັງໆທີ່ຄັນຄົນວາງໃຈເປັນນີ້ ເພິ່ນກໍເວົ້າທົ່ວໄປ. ເພິ່ນເວົ້ານີ້ແມ່ນຄວາມເພິ່ນໄດ໋ເນາະ ໂອ້ຍ ເຮົາຢ້ານບາບ ກໍຈະຫາວິທີເລີກ ບໍ່ເຮັດບາບ. ແມ່ນ ແມ່ນ ມັນກໍເປັນຜົນດີຕໍ່ເຈົ້າຂອງ ແບບ ໂອ້ ເວົ້າໃຫ້ເຮົາຕົວນີ້ຢາກຮ້າຍບາດນີ້ ຢາກຮ້າຍ ມາດ່າ ມາພິມດ່າຈັ່ງຊັ້ນຊີ້ຫຼາຍບາດນີ້. ຂ້ານ້ອຍກໍທຳທ່າຄືບໍ່ເຫັນ ກໍເລື່ອນຜ່ານໄປແລ້ວກໍແລ້ວ. ໂອ້ ສະແດງວ່າປະຕິບັດທຳໄດ້. ເຂົາຕ້ອງການຢາກຈະໃຫ້ເຮົາເສຍສະມາທິ ຢາກໃຫ້ເຮົາຕອບໂຕ້ ໂດຍ ຢາກໃຫ້ເຮົາ ແລ້ວເຂົາກໍຊິຫຼິ້ນຕໍ່ອີກ. ໂດຍ ເຂົາກໍຊິຫຼິ້ນຕໍ່ອີກ. ແຕ່ບາດສົມມຸດວ່າເຮົາຕອບແບບຮ້າຍໆ ເຂົາກໍວ່າບໍ່ສົມກັບບວດເລີຍ ຍັງມາຮ້າຍເຮົາຢູ່. ແຕ່ບາງຄົນທີ່ຖາມຄຳຖາມມາພໍເປັນຕາຕໍ່ ເຮົາກໍອະນຸເຄາະຕອບໄປ. ມີພໍ່ອອກໜຶ່ງທັກມາຫາເລີຍເດ້ຂ້ານ້ອຍ. ໂອ້ ຄັນຊັ້ນຕໍ່ໄປກະຊິບໍ່ໄດ້ຕົ້ມໄກ່ລົງໄປວັດ ຕໍ່ໄປເຈົ້າກໍບໍ່ຕ້ອງກິນເນື້ອສັດ ບໍ່ຕ້ອງກິນຕົ້ມໄກ່ເດີ ຈັ່ງຊັ້ນຊີ້ ເພິ່ນວ່ານະ. ຂ້ານ້ອຍໄດ້ຕອບໄປວ່າ ໂອ້ ພໍ່ອອກຄືຊິເປັນທຸກໃຈແຮງຫຼາຍເນາະ. ລະບາຍມາໄດ້ເດີ ດຽວອາດຕະມາຊິຮັບຟັງ. ຂ້ານ້ອຍກໍວ່າຈັ່ງຊີ້ແຫຼະ. ລະບາຍບໍ່ໄດ້ຕໍ່ ກໍງຽບໄປເລີຍຂ້ານ້ອຍ. ແທ້ທີ່ຈິງໃນວິໄນຂອງພຸດທະເຈົ້າເພິ່ນກໍມີໄວ້ ຕົວຢ່າງເຊັ່ນເລື່ອງການສັນເນື້ອສັດຫຍັງຕ່າງໆ ໂດຍ ເພິ່ນກະບັນຍັດໄວ້ວ່າບໍ່ໃຫ້ພິກສຸສັ່ງ. ໂດຍ ສັ່ງເຂົາວ່າ ໂອ້ ແມ່ອອກ ມື້ນີ້ອາດຕະມາຢາກສັນອັນນັ້ນອັນນີ້ເດີ ຕົ້ມອັນນັ້ນອັນນີ້ ບໍ່ໄດ້ວ່າ. ໂດຍ ເຫັນບໍ່ ປະເພນີບ້ານເຮົາວ່າ ເວລາຮອດຍາມສັນເພນກໍວ່າສັນເພນເດີ. ໂດຍ ບໍ່ໄດ້ວ່າສັນຕົ້ມໄກ່ນະ. ຍາມເຊົ້າວ່າສັນຈັງຫັນ. ໂດຍ ບໍ່ໄດ້ໃສ່ຊື່ປະເພດສັດ. ແມ່ນ ເພາະວ່າຖ້າໃສ່ຊື່ປະເພດສັດ ນິມົນຄູບາວ່າມາສັນຕົ້ມໄກ່ ມາສັນກ້ອຍປາ ຂ້ານ້ອຍໄດ້ຫາປາມາຕົ້ມມາກ້ອຍໃຫ້ ພະຮູ້ຈັກວ່າເຂົາຫາມາເພື່ອຕົວເອງ ຕ້ອງອາບັດຜິດສິນ. ແມ່ນ ແຕ່ຖ້າບໍ່ໄດ້ບົ່ງບອກຊື່ອາຫານ ບໍ່ຜິດ ວິໄນມັນກໍມີນັ້ນນະ. ພະສົງກໍມີຫຼັກການຂອງພະສົງ. ສະນັ້ນເຮົາຊິມາເໝົາລວມວ່າ ໂອ້ຍ ຄັນບໍ່ໄປຕົ້ມໄກ່ໄປໃຫ້ສັນໄດ້ ຖາມຄືນໄປວ່າ ເຈົ້າເຄີຍຕົ້ມໄປບໍ່? ເຜີໆຜູ້ເວົ້ານະ ຈະບໍ່ເຄີຍລົງວັດເລີຍຊ້ຳ. ບໍ່ເຄີຍລົງວັດຊ້ຳ. ແຕ່ບາງຄົນຖາມຂີ້ສໍ້ເຂົ້າໄປຢູ່ເດ້ນີ້. ເອີຍ ເຂົາກໍຂ້າສັດຂ້ານັ້ນຂ້ານີ້ ກໍເອົາໄປຖວາຍພະຫັ້ນແຫຼະ ເພາະສະນັ້ນຜູ້ກິນກໍບາບຄືກັນ. ອາຈານເຄີຍບອກເຂົາວ່າຂ້າໄກ່ມາໃຫ້? ບໍ່ໄດ້ບອກ. ເອົາຕົ້ມປາມາໃຫ້ ອາຈານເຄີຍບອກບໍ່? ບໍ່ ບໍ່ໄດ້ບອກ. ແນ່ ສະແດງວ່າສັດບໍ່ໄດ້ຕາຍເພາະອາຈານ. ບໍ່ໄດ້. ແນ່ ເຮົາມີຫຼັກການຂອງເຮົາ ວິໄນເຮົາກໍມີ. ໂດຍ ທຳມະເຮົາກໍມີ ເຮົາມີຫຼັກການຂອງເຮົາ. ສະແດງວ່າຜູ້ທີ່ເວົ້າບໍ່ໄດ້ສຶກສາວິໄນ ບໍ່ໄດ້ຮູ້ວິໄນຂອງພະ. ໂດຍ ເດົາມົ້ວໄປຫວັງຈະເອົາຊະນະພະ. ຫາວິທີເວົ້າເພື່ອເອົາຊະນະພະກໍມີ. ໂດຍ ເຮົາບໍ່ໄດ້ເຫັນເອງ. ເຮົາບໍ່ໄດ້ຍິນເອງ ສຽງສັດມັນຕາຍ ເຮົາບໍ່ໄດ້ນຶກສົງໄສວ່າເຂົາຂ້າເພື່ອເຮົາບໍ່. ບໍ່ໄດ້ສັ່ງພ້ອມ. ໂດຍ ບາດທີນີ້ຂ້ານ້ອຍກໍເລີຍວ່າ ສຳລັບຄົນຢາກຮັກສາສິນໄດ້ ບໍ່ງົດເວັ້ນຈາກການຂ້າສັດ ກະເວລາກະຫາຊື້ເອົາ. ຊື້ເອົາ ຊິສັດມັນຕາຍໄປຕະຫຼາດ ກໍຕັ້ງໃຈວ່າ ມື້ນີ້ເຮົາເຫັນສັດໂຕໃດທີ່ມັນຕາຍແລ້ວ ເຂົາຂ້າແລ້ວ ເຮົາຈະຊື້ເອົາມາປຸງເປັນອາຫານ ແບບນີ້ກໍຫຼີກລ່ຽງໄດ້ ແລ້ວກໍບໍ່ມີສ່ວນແຫ່ງການຕາຍຂອງສັດ. ບາງຄົນຂີ້ສໍ້ເຂົ້າໄປອີກບາດນີ້ ຄັນບໍ່ມີຄົນຊື້ ມັນກໍມາຊິມີຄົນຂາຍ ເພາະສະນັ້ນກໍມີສ່ວນແຫ່ງການຕາຍຂອງສັດນຳ ເພິ່ນວ່າ. ອາຈານຊິວ່າຈັ່ງໃດບາດນີ້? ສົມມຸດວ່າ ແມ່ອອກ ກ ແມ່ອອກ ຄ ແມ່ອອກ ຄ ແມ່ອອກ ງ ລາວຮັກສາສິນ ລາວບໍ່ໄດ້ໄປຂ້າສັດ ລາວມີແຕ່ຊື້ເອົາ ແລ້ວລາວບໍ່ໄດ້ໄປສັ່ງເຂົາຊື້ ຫຼືບາງເທື່ອລາວບໍ່ໄດ້ໄປຕະຫຼາດເລີຍ ລາວບໍ່ໄດ້ໄປຊື້ຫຍັງເລີຍ. ແມ່ຄ້າເຂົາຍັງຂາຍຄືເກົ່າບໍ່ ຂ້ານ້ອຍ? ຂາຍຄືເກົ່າ. ຂາຍຄືເກົ່າ. ແມ່ ມັນກໍເປັນວິຖີຊີວິດຂອງໂລກເນາະ ເຮົາບໍ່ໄປຊື້ ຜູ້ນັ້ນຜູ້ນີ້ບໍ່ໄປຊື້ ມັນກໍມີຜູ້ອື່ນຊື້ ທາງໂລກເຂົາດຳເນີນຊີວິດ ປົກກະຕິ ປົກກະຕິແບບນີ້ຢູ່ແລ້ວຫັ້ນນະ. ບາດນີ້ຄັນເຮົາສົນທະນາໄປແບບນີ້ເລື້ອຍໆ ມັນຍັງຊູຊີຖຽງເຮົາຢູ່. ເຮົາກໍພິຈາລະນາມົງຄຸນ 38 ເທົ່ານັ້ນ. ໂດຍ ອະເສວະນາຈະພາລານັງ ບັນດິຕານັນຈະເສວະນາ. ບໍ່ເສວະນາກັບຄົນພານແລ້ວບາດນີ້ນະ. ເສວະນາແຕ່ກັບບັນດິດ. ເສວະນາແຕ່ກັບບັນດິດ. ເຮົາເວົ້າກັບປຸຖຸຊົນນີ້ ຊິຍົກບັນຫາ ຍົກເຫດຜົນມາປານໃດກໍຢ່າ ມັນກໍປຸຖຸຊົນໝົນປ່າໄປຄືເກົ່າ. ແມ່ນໆ. ຄົນບູຮານເຮົາຈັ່ງວ່າ ມັນກໍໝົນປ່າໄປຄືເກົ່າ. ບາງຄົນນີ້ພໍທີ່ຈະຕອບໄດ້ກໍຕອບໄປ ແຕ່ຕອບໄປຍັງຂີ້ເສີຕື່ມ ຂ້ານ້ອຍກໍເອົາ ກໍ ແລ້ວແຕ່ ເອົາຕາມທີ່ພໍ່ອອກແມ່ອອກເຫັນສົມຄວນເດີ ບາບໃຜກຳມັນ ກໍແລ້ວໄປ. ໂອ້ ເວົ້າສຸພາບເດ້ນີ້. ຄັນຂ້ານ້ອຍວ່າ ໜີໆໆ ໄປໄກໆ ຂ້ານ້ອຍວ່າ ມະຫາຕົນສຸພາບຫຼາຍ ມະຫາຕົນ. ອາຈານໄຊຍະເດດນີ້ວ່າ ໜີໆໆ ໄປໄກ ໜີໄປໄກໆ. ເອົາເບິ່ງຄຳຖາມຕໍ່ໄປເນາະ ຂ້ານ້ອຍເນາະ. ເບິ່ງຄຳຖາມຢູ່ທາງຊ່ອງຂອງຂ້ານ້ອຍ ແລ້ວຈັ່ງຄ່ອຍມາເບິ່ງຢູ່ຂອງອາຈານເນາະ. ຂອງຂ້ານ້ອຍບໍ່ຄ່ອຍມີໃຜຖາມ. ສົງໄສ FC ຂອງພະອາຈານໄຊຍະເດດນີ້ເປັນຜູ້ມີປັນຍາຫຼາຍ. ບໍ່ແມ່ນ ເຂົາຢ້ານຂ້ານ້ອຍຮ້າຍເນາະ ເຂົາຢ້ານຂ້ານ້ອຍຮ້າຍ. ໄລ່ເບິ່ງກ່ອນເດີ ບັດນີ້ເດີ ໂຍມຊອບຟັງຄ່ະ ທ່ານພະອາຈານບັນຍາຍບ່ອຍໆນະຄະ. ເອີຍ ດີຈັງ. ໂຍມຢູ່ໄທ ໂຍມຢູ່ໄທ. ອາມະນີ ປູທົນ. ໂອ້ ອັນນີ້ຜູ້ໃດນີ້? ປູເປ້ ແມ່ນອອກປູເປ້ຢູ່ລາວ. ນ້ອມກາບນະມັດສະການພະອາຈານ ສາທຸ ສາທຸ. ຄຳໃດທີ່ນ້ອມນະມັດສະການກໍອາດຈະບໍ່ໄດ້ອ່ານເດີ ເພື່ອປະຢັດເວລາ. ນະມັດສະການທ່ານພະອາຈານ ໂຍມຢາກຈະຖືສິນແປດ ແຕ່ຢູ່ທີ່ບ້ານ ທຳຍັງໄງຈະທຳໄດ້ລະຄະ? ຂໍທ່ານພະອາຈານຊ່ວຍຊີ້ແນະດ້ວຍ. ໂອເຄ ໂອເຄ ເພິ່ນໜ້າຈະຟັງຢູ່ເນາະ. ນິມົນພະອາຈານໄດ້ໃຫ້ວິທີນັ້ນນີ້ເພິ່ນແດ່ຂ້ານ້ອຍ. ຂ້ານ້ອຍວ່າການຖືສິນແປດນີ້ ບໍ່ຈຳເປັນວ່າຈະຕ້ອງໄປຂໍສິນນຳພະ. ໂດຍ ເຮົາອະທິຖານຈິດ ເຮົາສະມາທານເອງ ເຮົາຢູ່ເຮືອນກໍໄດ້. ເຄີຍໄດ້ຟັງເທດຂອງຫຼວງປູ່ ລືສີລິງດຳ. ໂດຍ ລາວບອກວ່າວິທີໜີນະລົກ ທາງລັດສັ້ນໃນການປະຕິບັດ. ໂດຍ ເພິ່ນບອກວ່າ ກ່ອນນອນນີ້ໃຫ້ອະທິຖານ ຫຼືວ່າຂໍສິນຫ້າກໍໄດ້ ຂໍສິນແປດກໍໄດ້. ຄົນທົ່ວໄປນີ້ສະມາທານສິນຫ້າກ່ອນນອນນີ້ເປັນເລື່ອງງ່າຍ. ໂດຍ ແຕ່ສຳລັບຄົນທີ່ມີຄູ່ນີ້ ສະມາທານສິນແປດນີ້ຍາກ ເພາະວ່າມີຄູ່ ຕ້ອງນອນຮ່ວມກັນ ນອນຮ່ວມກັນກັບຜົວກັບເມຍ. ບັດນີ້ເປັນຫຍັງເພິ່ນຈັ່ງໃຫ້ສະມາທານກ່ອນນອນ? ເພາະວ່າເວລາເຮົານອນໄປ ເຮົາບໍ່ໄດ້ເຮັດຫຍັງຜິດ. ເຮົານອນ ສົມມຸດວ່າເຮົານອນ 8 ຊົ່ວໂມງນີ້ 8 ຊົ່ວໂມງຂອງການຮັກສາສິນຄຸ້ມຄ່າ. ອັນນີ້ຫຼວງປູ່ລືສີລິງດຳລາວເວົ້າ. ບັດນີ້ສົມມຸດວ່າຄົນທີ່ມີຄູ່ຢູ່ແລ້ວກໍສະມາທານສິນແປດບໍ່ໄດ້ ກໍເອົາສິນຫ້າກໍໄດ້. ໂດຍ ແຕ່ບັດນີ້ໂຍມຖາມວ່າຢາກຮັກສາສິນແປດເຮັດຈັ່ງໃດ? ກໍຕັ້ງຈິດສະມາທານຢູ່ຕໍ່ໜ້າທ່ານພະໂລດ. ເຮົາກໍເຮັດໄດ້ ເຮົາກໍບໍ່ກິນເຂົ້າແລງ ເຮົາກໍບໍ່ນອນບ່ອນສູງ ເຮົາກໍບໍ່ຮ່ວມກັນກັບຜົວເຮົາ. ໂດຍ ຫຼືວ່າຄົນຮັກເຮົາ ມີສາມຂໍ້ນີ້ ບໍ່ຮ້ອງລຳທຳເພງ ບໍ່ຮ້ອງລຳທຳເພງ ບໍ່ແຕ່ງໜ້າ. ຄັນໄປໂພກໜ້າຢູ່ ທາແປ້ງຢູ່ ເປັນຫ່ວງຄວາມສວຍຄວາມງາມຢູ່ ກໍຮັກສາສິນແປດບໍ່ໄດ້. ເຄື່ອງປະດັບນີ້ກໍຄວນເອົາອອກເດ້. ແມ່ນ ພວກສ້ອຍ ພວກຕຸ້ມຫູ ຕ່າງຫູ ກຳໄລແຂນ ອັນນີ້ກໍຄວນຈະອອກ ເພາະວ່າເລື່ອງນີ້ມັນກໍເປັນເຄື່ອງປະດັບເອຢອງຮ່າງກາຍ ເຮັດໃຫ້ຮ່າງກາຍເຮົາງົດງາມ ກໍຄວນຈະເອົາອອກ. ແຕ່ສຳລັບຜູ້ມີຜົວແລ້ວກໍ ໂອ້ ຖ້າສະມາທານໂລດແລ້ວ ຜົວຢາກມານອນນຳແລ້ວ ຜົວຊິບໍ່ຄຽດບໍ່ນະ? ພໍດີຜິດກັນ. ແນ່ ຂ້ານ້ອຍວ່າວິທີອອກເນາະ ສຳລັບຜູ້ທີ່ມີຄູ່ຄອງນີ້ ຄວນຈະເວົ້າກັບຄູ່ຄອງຂອງເຈົ້າຂອງດີ ວ່າ ມື້ນີ້ວັນສິນ ຂໍສະມາທານ ຂໍສະມາທານສິນແປດເດີ ຈະແຍກຫ້ອງນອນ ຈະໄປນອນຫ້ອງພະ ຫຼືເຈົ້ານອນທາງເທິງເດີ ຂ້ອຍຊິນອນທາງລ່າງ ຫຼືວ່າເຈົ້ານອນທາງລ່າງຊະ ຂ້ອຍຖືສິນຫຼາຍກວ່າເຈົ້າ ຂ້ອຍຊິນອນທາງເທິງສູງກວ່າເຈົ້າ. ແມ່ນແຫຼະ ຫຼືວ່ານອນນຳລຸມນຳກັນ ແຕ່ວ່າເຮົາຄົນລະບ່ອນ ນອນຫ້ອງດຽວກັນ ແຕ່ວ່າຄົນລະບ່ອນ. ຂ້ອຍຂໍຮັກສາສິນເດີມື້ນີ້ ຈົນຮອດມື້ອື່ນເຊົ້າ ກະຕ້ອງບອກກັນຈັ່ງຊີ້ກະໄດ້ ຂ້ານ້ອຍກະພໍເຮັດໄດ້. ແຕ່ສຳລັບຜູ້ບໍ່ມີຄູ່ນີ້ກະສະບາຍເລີຍ. ໂດຍ ແລ້ວທີ່ພະອາຈານວ່າກ່ອນນອນສະມາທານສິນ ແລ້ວບາງຄົນນີ້ອາດຈະຂີ້ສໍ້ມາອີກເດ້ຂ້ານ້ອຍ. ບໍ່ໄດ້ສະມາທານສິນຫຍັງ ແຕ່ວ່າເວລາຂ້ອຍນອນ ຂ້ອຍກໍບໍ່ໄດ້ໄປເຮັດບາບ ບໍ່ໄດ້ໄປປ້ອຍໄປດ່າ ບໍ່ໄດ້ໄປລັກ ບໍ່ໄດ້ໄປຂ້າສັດນັ້ນນີ້ ບໍ່ໄດ້ໄປດື່ມສຸລາ ຂ້ອຍກໍຊິບໍ່ມີສິນຊັ້ນບໍ ຈັ່ງຊີ້ນະ. ບາງຄົນອາດຈະສໍ້ມາເປັນຢ່າງນັ້ນນະ ອາຈານຊິວ່າຈັ່ງໃດ? ບາງທີການຕັ້ງໃຈກັບການບໍ່ໄດ້ຕັ້ງໃຈ ມັນກໍຊິມີຜົນຕ່າງກັນ. ໂດຍ ໂດຍ ມີຜົນຕ່າງກັນ. ການຕັ້ງສັດຈະອະທິຖານກັບການບໍ່ໄດ້ຕັ້ງສັດຈະຫຍັງ ມັນກໍມີຜົນຕ່າງກັນ. ບໍ່ເຊື່ອກໍລອງເຮັດ ບໍ່ອະທິຖານກັບອະທິຖານ ລອງພິສູດດ້ວຍຕົວເອງ. ໂດຍ ເພາະທຳມະຂອງພະພຸດທະເຈົ້າເພິ່ນບອກວ່າ ປັດຈະຕັງ ເວທິຕະໂພ ວິນຍູຫິຕິ. ໂດຍ ຕ້ອງມາເບິ່ງ ມາພິສູດໄດ້ດ້ວຍຕົນເອງ. ແລ້ວການທີ່ຈະຊື່ວ່າຮັກສາສິນນີ້ ມັນຕ້ອງມີການສະມາທານ ມີເຈດຕະນາ. ແມ່ນ ມີເຈດຕະນາ ໃນການທີ່ຈະງົດເວັ້ນ ເຈດຕະນາວິລັດ. ໂດຍ ເພາະສະນັ້ນ ຜູ້ທີ່ນອນໄປຊື່ໆ ບໍ່ໄດ້ມີເຈດຕະນາທີ່ຢາກຈະງົດເວັ້ນ ບໍ່ໄດ້ມີເຈດຕະນາທີ່ຢາກຈະຮັກສາ ກໍບໍ່ຊື່ວ່າເປັນຜູ້ມີສິນ ແຕ່ວ່າກໍບໍ່ໄດ້ຊື່ວ່າເປັນຜູ້ທຳບາບ. ເປັນຜູ້ຊື່ໆ ຜູ້ຢູ່ຊື່ໆ ຜູ້ຢູ່ຊື່ໆ ບໍ່ໄດ້ເຮັດບາບຫຍັງຊື່ໆ. ແຕ່ວ່າຖ້າຜູ້ມີເຈດຕະນາໃນການທີ່ຢາກຈະຮັກສິນ ສະພາບຈິດໃຈມັນຈະເກີດກຸສົນຕ່າງກັນ. ມັນມີຄວາມຕັ້ງໃຈວ່າຢາກຈະຮັກສາ ແລະ ເຮົາສາມາດເຮັດໄດ້ຕາມຄວາມຕັ້ງໃຈຂອງເຮົາ ກໍຈະເປັນສັດຈະບາລະມີ ເປັນສີລະບາລະມີ ເປັນສັດຈະບາລະມີ ເປັນວິລິຍະບາລະມີ. ໄດ້ບາລະມີຫຼາຍຂໍ້ເລີຍຂ້ານ້ອຍ. ຫຼາຍຂໍ້ເນາະ. ໂດຍ ເປັນຂັນຕິບາລະມີ ມີຄວາມອົດທົນໃນການທີ່ຈະຮັກສາ ມີຄວາມພາກພຽນໃນການທີ່ຈະຮັກສາ ມີສັດຈະໄດ້ກ່າວວາຈາໄປ ຫຼືວ່າໄດ້ຕັ້ງໃຈໄປ ໄດ້ກ່າວວາຈາໄປກໍຈະເປັນສັດຈະບາລະມີ ໄດ້ຕັ້ງໃຈໃນໃຈກໍຈະເປັນອະທິຖານະບາລະມີຂຶ້ນໄປອີກຂະນ້ອຍ. ໂອ້ ອະທິບາຍລະອຽດແຈ່ມແຈ້ງເນາະ. ງົດເວັ້ນວາງເສີຍໃນສິ່ງທີ່ຢາກຈະກະທຳ ເປັນອຸເບກຂາບາລະມີເຂົ້າໄປອີກຂະນ້ອຍ. ໂອ້ ມີຄວາມບໍ່ຢາກຈະໄປຂ້າສັດ ມີຄວາມອີ່ດູສົງສານ ກໍຈະເປັນເມດຕາບາລະມີເຂົ້າໄປ. ສະຫຼຸບແລ້ວ ສະຫຼຸບຄືໄດ້ບາລະມີຫຼາຍຂໍ້ ເກືອບທຸກຂໍ້ເລີຍຂະນ້ອຍ. ສະຫຼຸບນອນ ນອນຊື່ໆກໍໄດ້ບາລະມີ ຖ້າມີຄວາມຕັ້ງໃຈດີນະ ມີເຈດຕະນາດີ. ໂອ້ ດີໆໆ ແມ່ອອກ ຖືວ່າແມ່ອອກຖາມຄຳຖາມດີຫຼາຍເນາະ. ໂດຍ ດີຫຼາຍ ຄົນອື່ນມາຟັງກໍໄດ້ອານິສົງນຳໄດ໋ນີ້. ສຳລັບໂຍມຢູ່ໄທເພິ່ນ ໂອ້ ເຮົາພັດລືມເວົ້າໄທ ບາດນີ້ເພິ່ນເປັນຄົນໄທ. ໂອ້ຍ ເພິ່ນຟັງເຮົາເວົ້າໄດ້ ເພິ່ນຖາມມາໄດ້ ກໍສະແດງວ່າເພິ່ນຟັງເຮົາເຂົ້າໃຈ. ເອົາ ຄືຊິໂອເຄເນາະ. ເອົາ ເບິ່ງຜູ້ຖັດໄປເດີ ບາດນີ້ເດີ. ຂ້ານ້ອຍບໍ່ຄ່ອຍມີໃຜຖາມດອກ ຂ້ານ້ອຍ. ອາຈານກໍຈະໄປຕອບເຂົາໂຫດຕິ? ບໍ່ ຍັງບໍ່ໂຫດນະ. ເບິ່ງກ່ອນ ເບິ່ງກ່ອນ ມີຄົນຖາມບໍ່ນີ້? ຕ້ອງເບິ່ງຄືກັນ ເບິ່ງ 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 ຊ່ອຍກັນເບິ່ງ ແລ້ວກໍຊ່ອຍກັນຕອບ. ເຊື່ອວ່າບໍ່ຄ່ອຍມີໃຜຖາມ. ພະເກສດາພອນ ສຸເມໂທ. ໂອ້ຍ ລູກສິດເພິ່ນແນ່ເນາະ. ຢູ່ອິນເດຍໜາວບໍ່ຂະນ້ອຍ? ຢູ່ກຸງເທບຮ້ອນກາຍ ແຕ່ໜາວໃຈ ເຮັດແນວໃດ? ຫ້ວຍ ອໍ ຫວາ ໂອ້ຍ ອາຈານຕອບເພິ່ນແດ່ຕິຂະນ້ອຍ. ຮ້ອນກາຍໜາວໃຈຫວາ? ໂດຍ ສະພາບຂອງການໜາວໃຈມັນເປັນແນວໃດລະ? ຖາມຄືນໄດ້ບໍ່ນີ້? ໜາວຈາກໃສລະ ໜາວໃຈ ມັນເປັນຈັ່ງໃດ? ໜາວລົມເຂົາໃຫ້ຫົ່ມຜ້າ ໜາວຟ້າໃຫ້ຜິງໄຟ ຖ້າໜາວໃຈໃຫ້ຫົ່ມທຳ. ໂອ້ ວ່າຊັ້ນ. ໜາວໃຈໃຫ້ຫົ່ມທຳຂະນ້ອຍ. ຜູ້ໃດເນີ້ຍ? ຮັລໂຫຼ ໂອ້ ອາເລັກຊານດາມາ ຮັລໂຫຼ. ອາເລັກຊານດາມາ ຮັລໂຫຼ. ໂອ້ ບໍ່ຖາມຫຍັງເລີຍ. ເພິ່ນ ນະມັດສະການຂະນ້ອຍພະອາຈານທັງສອງ. ເພິ່ນບໍ່ສົງໄສຕິ? ສອນນາລີ. ມີຄົນກຳລັງເບິ່ງຢູ່ແປດຄົນ. ຕອນນີ້ 20 ຄົນນະຂະນ້ອຍ. ກາບນະມັດສະການທ່ານພະອາຈານ ໂຍມຜູ້ເກົ່າຜູ້ເດີມ. ບໍ່ຄ່ອຍມີໃຜໃຫ້ດາວເວີຍ. ນຶກວ່າບໍ່ມີບັນຊີບໍ່ ກໍເລີຍ ອອກລ້ານ FC ທັງສອງອົງເດີ. ອອກລ້ານ ແມ່ນບໍ່? ອອກລ້ານ. ໂອ້ ດີແທ້. ພວກເຮົາດູແລຈັດການເລື່ອງປີ້ຍົນເອກະສານນັ້ນນີ້ ຊອຍກິດເຂົາ. ໂອ້ ດີໆ ອະນຸໂມທະນາ. ຮູ້ທັງສອງຂະນ້ອຍ. ແມ່ອອກອັນນີ້ໝາຍເຖິງວ່າຮູ້ຈັກທັງຂະນ້ອຍ ຮູ້ຈັກທັງພະອາຈານ. ໂອ້ ດີໆ ຢ່າງໜ້ອຍກໍມີຄົນຮູ້ຈັກເຮົາຢູ່ເວີຍ. ໂອ້ ສຳລັບຄຳຖາມເລື່ອນຂຶ້ນກັບໄປນີ້ ອາດຈະມີຄຳຖາມໃໝ່ມາເບິ່ງ ໄລ່ຍ້ອນກັບຄືນຕົວຄຳຖາມໃໝ່ບັດນີ້. ຂອງອາຈານບໍ່ມີບໍ່ຂະນ້ອຍ? ບໍ່ ບໍ່ຄ່ອຍມີ. ຄັນບໍ່ມີກໍຊິໄດ້ພາກັນລົງແລ້ວເນາະຂະນ້ອຍເນາະ. Say goodbye ແລ້ວ. ເປີດໂອກາດໃຫ້ຖາມ ບໍ່ຖາມກໍຊິລົງແລ້ວ ວັນນີ້ລາລົງແລ້ວ ສາລະວັນເຕ້ຍລົງ ລາລົງແລ້ວ. ກໍຂໍຂອບໃຈຜູ້ທີ່ມາຕິດຕາມມາເບິ່ງທຸກຄົນທຸກທ່ານ. ສິ່ງໃດທີ່ເຫັນວ່າເປັນຕາເອົາກໍເອົາ, ສິ່ງໃດທີ່ເຫັນວ່າບໍ່ເປັນຕາເອົາກໍບໍ່ເອົາ. ໃນຄຳເວົ້າຄຳວ່າຄຳຈາທຸກຢ່າງຂອງອາດຕະມາທັງສອງເນາະ ເປັນການສົນທະນາກັນເລື່ອງຂອງການສູດພະໄຕປິດົກໃນດິນແດນພຸດທະພູມ ເຊິ່ງວ່າເປັນດິນແດນຂອງພະພຸດທະເຈົ້າ ພະສຳມາສຳພຸດທະເຈົ້າ. ພວກເຮົາໄດ້ມີໂອກາດໄດ້ມາຮ່ວມສູດ ໂຄງການນີ້ເປັນປີທີສີ່ຂອງເຂົາ ເຖິງວ່າວັດລາວພຸດທະຄະຍາອິນເຕີເນຊັນແນລ ເປັນຜູ້ນິມົນ ແລ້ວກໍໃຫ້ມີໂຍມຢູ່ເບື້ອງຫຼັງເປັນຜູ້ໃຫ້ການອຸປະຖຳຄ່າປີ້ຍົນ ໂດຍສະເພາະແມ່ນໂຍມຄົນລາວເຮົາ ກໍຂໍອະນຸໂມທະນາ ສະແດງຄວາມຂອບໃຈມາຍັງສັດທາອົງຕົນຍາດໂຍມ ແລ້ວກໍສະແດງຄວາມຂອບໃຈມາຍັງວັດລາວພຸດທະຄະຍາອິນເຕີເນຊັນແນລ ທີ່ໃຫ້ການອຸປະຖຳຄ້ຳຊູດູແລໃຫ້ເຮົາໄດ້ພັກພາອາໄສ ແລະ ມີໂອກາດມາຮ່ວມສູດພະໄຕປິດົກ. ຫວັງຢ່າງຍິ່ງວ່າຄົງຈະໄດ້ມີໂອກາດຕໍ່ໆໄປໃນອະນາຄົດພາຍພາກໜ້າ. ປະສົບການທີ່ໄດ້ຈາກການຮ່ວມງານສູດມົນ ຫຼືວ່າສູດພະໄຕປິດົກນີ້ ກໍຈະຄ່ອຍໆພັດທະນາໄປປັບປຸງຕົວເອງ. ສິ່ງໃດທີ່ເຫັນວ່າຂາດຕົກບົກຜ່ອງບາງປະການ ກໍຈະໄດ້ປັບປຸງຕື່ມ ເພື່ອເປັນປະໂຫຍດແກ່ພະພຸດທະສາສະໜາ. ສ່ວນມະຫາຕົນຈະໃຫ້ພອນອອກຕົນຍາດໂຍມແນວໃດ ກໍຂໍນິມົນກ່ອນນະ. ກໍຂໍອະນຸໂມທະນາບຸນກັບທາງຄູບາອາຈານ ແລະ ກໍເຈົ້າພາບທີ່ໄດ້ເອື້ອອຳນວຍຄວາມສະດວກໃຫ້ທາງຂ້ານ້ອຍ ແລະ ພະອາຈານໄດ້ມາເນາະ ແລະ ກໍອະນຸໂມທະນາບຸນກັບຍາດໂຍມ ຫຼື ຄູບາອາຈານທີ່ໄດ້ເຂົ້າມາເບິ່ງມາຊົມ. ສິ່ງໃດທີ່ໄດ້ເວົ້າໄປເປັນປະໂຫຍດ ພໍທີ່ຈະນຳໄປພິນິດພິຈາລະນາໄດ້ ກະເຮົາກະນຳໄປພິນິດພິຈາລະນາໄປນຳກັນນັ້ນແຫຼະ. ທັງພະອາຈານໄຊຍະເດດ ທັງຕົວຂ້ານ້ອຍເອງ ກະເວົ້າກະເພື່ອພິຈາລະນາ ສຶກສາຮຽນຮູ້ ພິຈາລະນາໄປນຳກັນ. ເຮົາທ່ານທັງຫຼາຍກະພິຈາລະນາໄປນຳກັນເນາະ. ການໂມທະນາບຸນກຸສົນ ກະມີແຕ່ຝາກໄວ້ ມື້ອື່ນ ຖ້າມີໂອກາດມີເວລາກະ ຈະມາຖ່າຍທອດອີກ ຈັ່ງຄ່ອຍມາຖ່າຍທອດນຳກັນອີກ. ແລ້ວກະຊ່ວງເວລາສາທະຍາຍພະໄຕປິດົກ ຫຼືວ່າຊ່ວງເວລາທີ່ຢູ່ອິນເດຍ ໄປສະຖານທີ່ຕ່າງໆ ກະຈະເອົາລົງໃຫ້ເບິ່ງຊົມຕາມເຫດຕາມປັດໄຈທີ່ເອື້ອອຳນວຍ. ກະຕິດຕາມເບິ່ງໄປເລື້ອຍເນາະ ສຶກສາຮຽນຮູ້ໄປ ອະນຸໂມທະນາບຸນກຸສົນນຳກັນ. ເອົາ ກະຄືຊິໄດ້ລາລົງເນາະ ເນາະ. ຂໍແບ່ງບຸນໃຫ້ທຸກທ່ານທຸກຄົນໄດ້ຮັບສ່ວນບຸນດ້ວຍກັນ ໃນກາລະຄັ້ງນີ້ດ້ວຍເຖີດ. ສາທຸ ສາທຸ ສາທຸ. ຈົບ.